ກໍຄືຕອນນີ້ເຮົາຊິທົດລອງເນັດໄປກ່ອນ ຊຶ່ງມື້ນີ້ເນັດຊ້າ ໃນຂະນະທີ່ທາງຂ້າງເຮົາກໍມີການເລີ່ມໃນການລະດົມພົນ ເອີ້ນວ່າຈັ່ງໃດເກາະ ກອງທັບຕ້ອງເດີນທາງດ້ວຍທ້ອງ. ໄລ່ມັນກິນເລີຍ. ເອົາ ດີເດີ. ອັນນີ້ຂອງໃຜ? ອັນນີ້ຂອງໃຜວະ? ໂທຫາບໍ່ໄດ້ເດ້ ໂທຫາບໍ່ໄດ້ ຫຍັງບໍ່ໄດ້. ເອົາ ນ້ຳຂາວແຍກກັນ. ແຊັດກໍບໍ່ຕອບໄປແລ້ວເລີຍ. ລູກບໍ່ຕັດຜົມຫວາ? ບໍ່. ເອົາ ຖາມເລີຍ ແຊບບໍ່ຮູ້. ໄລຟ໌ສົດ. ບໍ່ແຊບຕອນກ້ອງຈໍຢູ່ໜ້າ. ເພຈວິທະຍາສາດສະໜັບສະໜູນ. ສະບາຍດີ ແລ້ວກໍເມື່ອຍ. ກົດ 9 ເນາະ ເຄຍໜ້າຈໍເນາະ ກົດ 9. ສຽງມາແລ້ວ ສຽງມາແລ້ວ. ຈັ່ງໃດລະ ຈັ່ງໃດລະ ໄດ້ບໍ່? ໄດ້ລະ. ເນຍ ວ້າຍ ມີການລືມລັອກເອົາເຟສບຸກເກີດຂຶ້ນເນາະ. ແລ້ວກໍຈະມີໂພສແປກໆ. ແມ່ນແລ້ວ ທີ່ເຮົາເອງກໍຕົກໃຈວ່າເຮົາໂພສ. ຜົມນີ້ອັນນັ້ນເລີຍ. ມື້ນີ້ຄຶກຄື້ນເນາະ ຢູ່ກັນຫຼາຍຄົນ. ຄົນເບິ່ງຄົບ 300 ເຮົາເລີ່ມ. ຍັງບໍ່ເຫັນ. 300 ລ້ານເນາະ. 300 ໂທ້ ຄືໄດ້ໂພສໄປກ່ອນອັນນີ້ ມື້ນີ້ເຮົາຊິມີປຶ້ມມາແຈກ ແຈກໃຫ້ພິທີກອນຢູ່ນີ້ແຫຼະ. ເຫັນບໍ່? ຫຼຸມດຳໆ ຂຸມດຳໆເນາະ. ອີ່ຫຍັງດຳໆ ມືດໆ. ບໍ່ອ້ອມຄ້ອມເນາະ ເວົ້າເລື່ອງຫຼຸມດຳກົງໆເລີຍ ຫົວນ້ອຍໆ ອ່ານງ່າຍ. ເຮົາມາແຈກສອງເຫຼັ້ມມື້ນີ້ ພ້ອມລາຍເຊັນ ເປີດລາຍເຊັນ. ປັບ ໄອ້ປອງແປງເນາະ. ລາຍເຊັນ ນີ້ເລີຍ. ນີ້ ອ້ອມໆ ເຫັນກັນຈັດໆເນາະ. ປຶ້ມ ລາຍເຊັນນັກຂຽນ. ຫຼຸມດຳ ອີ່ຫຍັງດຳໆ ເປັນຂຸມເປັນຮູ. ມີກະຕ່າຍຕົກລົງໄປຫັ້ນນະ. ເນາະ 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 ແມວ. ເຮົາແຊຫຍັງນີ້ ຄືແຊບໍ່ໄດ້ວະ? ຂຽນໂດຍອ້າຍປອງແປງ. ອອກກ່ອນ. ປອງແປງ. ນີ້ ໂອ້ ນີ້ຫວາ ນີ້ຫວາ. ເອີ ແຊ. ເອົາ ອະໄລວະ? ອ້າຍປອງແປງແຟນພັນແທ້ນັກວິທະຍາສາດ. ແມ່ນແລ້ວ. ເອົາ ແຟນພັນແທ້ເນາະ. ໃສ່ເບິ່ງ ແຊມລາຍການແຟນພັນແທ້ຕອນນັກວິທະຍາສາດໂລກ. ປັດຈຸບັນເພິ່ນກະເຮັດວຽກຢູ່ສູນວິໄຈດາລາສາດແຫ່ງຊາດໄທ. ຕອນກະຕ່າຍໄປເຂົ້າຄ້າຍເບິ່ງດາວ ກະໄດ້ໄປຮຽນນຳລາວແມ່ນບໍ່? ແມ່ນລະ. ແລ້ວກະເປັນຄົນທີ່ທັງເທບ ແລ້ວກະທັງກວນຕີນ. ຕະຫຼົກ ເປັນຄົນທີ່ຕະຫຼົກເລີຍ ມ່ວນຫຼາຍ ຮຽນນຳລາວມ່ວນຫຼາຍ. ແມ່ນລະ. ສຳລັບໃຜຢາກໄປຕິດຕາມເພິ່ນກະໄດ້ປຶ້ມໄປເນາະ ຈະມີຊື່ ໄປເສີດຫາຢູ່ເຟສບຸກກະໄດ້. ເພິ່ນ ລາວຈະໂພສເລື່ອງ ເພຈເຮົາກະ ເພຈວິທະຍາສາດກະແຊ ມັກແຊໂພສມາເລື້ອຍໆເນາະ. ລາວຈະໂພສເລື່ອງກ່ຽວກັບຟີຊິກ ເລື່ອງດາລາສາດ ຫຍັງແບບນີ້. ດຽວຕອນທ້າຍແຈກຈັ່ງໃດເຮົາຈຶ່ງມາວ່າກັນ. ຈັ່ງໃດກະຕັ້ງໃຈຟັງດີໆຕອນນີ້. ສຳລັບຂອງລາງວັນໃນຕອນອາທິດແລ້ວນີ້ ເຮົາຈະສຸ່ມເອົາຜູ້ໂຊກດີຕອນທ້າຍລາຍການ. ໂອເຄ ສະນັ້ນຕິດຕາມເອົາ ແລ້ວເຮົາກໍຊິປະກາດເນາະ. ມີຄົນສົ່ງເຂົ້າມາທັງໝົດ ທັງໝົດ ທັງໝົດ ເກືອບ ໝົດ ໝົດ ເກືອບວ່າ 100 ປາຍຄົນ. ກາຍຫວາ? ກາຍ 100 ຫວາ? ອໍ ມີຄົນສົ່ງເຂົ້າມາທັງໝົດນີ້ ລຸ້ນ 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 ເຮົາບໍ່ໄດ້ສົ່ງ. ນີ້ ມີຄົນສົ່ງມາທັງໝົດນີ້ ໂອ້ ຫຼາຍຮ້ອຍເນາະ ແຕ່ວ່າຕອບຖືກນີ້ມີປະມານຫ້າຄົນນະ. ໂອເຄ ແລ້ວເຮົາຈຶ່ງມາສຸ່ມເນາະ ດ້ວຍເວັບໄຊ random.org ຕອນທ້າຍລາຍການ. ໂອ້ຍ ໂອເຄ ມື້ນີ້ຫົວຂໍ້ເຮົາກະຄືຮູ້ກັນເນາະ ປະກາດໄປກ່ອນໜ້ານີ້ ກໍຄືເລື່ອງຫຼຸມດຳ. ຊຳຊາເນາະ ແນະນຳຕົວເອງກັນເລີຍ. ມື້ນີ້ມີໃຜແປກໆມາ ຢູ່ຄືເກົ່າເນາະ ໝີກັບຕ່າຍ ກະຕ່າຍສອງຄົນ ໜ້າເດີມ ມີສອງຄົນໜ້າໃໝ່. ເອົາ ແນະນຳ. ອໍ ສະບາຍດີເນາະ ອັນນີ້ກະຊື່ໂດເນາະ ມາ ມາເຮັດຫຍັງ? ເອີ ມາເຮັດຫຍັງ? ມາຈາກລາຍການຫຍັງ? ເອີ ມາຈາກລາຍການຫຍັງເນາະ ກະມີຄວາມສົນໃຈໃນເລື່ອງຂອງວິທະຍາສາດ ກະມາດົນແລ້ວ ແຕ່ວ່າມາຕົກໃຈເລື່ອງອັນໂຕຫຼຸມດຳນີ້ ກະເລີຍວ່າເຫັນທາງເພຈວິທະຍາສາດເພິ່ນເອົາລົງເນາະ ກະເລີຍວ່າສົນໃຈວ່າມັນດຳແທ້ບໍ່ຫຼຸມດຳນີ້. ກະເລີຍຢາກຮູ້ວ່າ ອັນມັນຄາໃຈ ມັນດຳແທ້ບໍ່ນີ້ແຫຼະ. ກະ ຫຼຸມດຳກັບຫຼຸມຫຍັງນີ້ຄືກັນບໍ່? ກະຄັນຫຼຸມຫຍັງຫັ້ນນະ ເຮົາກໍບໍ່ຮູ້ວ່າມັນແມ່ນຫຍັງ. ມັນແມ່ນຫຍັງ? ແຕ່ຫຼຸມດຳນີ້ເຮົາຮູ້ວ່າມັນດຳ ແຕ່ກະ ແຕ່ມັນແມ່ນຫຍັງລະ? ກະຫັ້ນແຫຼະ ມັນແມ່ນຫຍັງ? ເອົ້າ ແຕ່ມັນດຳເດ້ລະ. ເອົາມາເບິ່ງວ່າມື້ນີ້ມັນດຳແທ້ບໍ່? ມັນຊິດຳແທ້ບໍ່? ເອົາ ຕິດຕາມໄປນຳກັນ. ຕິດຕາມລາຍການຫຍັງໄດ້ເດີ. ລາຍການຫຍັງ? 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 ອອກອາກາດທາງຫຍັງ? ຮະ? ເອົ້າ ອອກອາກາດ ອໍ ລາຍການຫຍັງ? ອອກອາກາດທາງຫຍັງ? ອໍ ເວລາຫຍັງ? ເວລາຫຍັງ? ກະຕິດຕາມໄປເນາະ ຢູ່ເພຈຂອງລາຍການຫຍັງ ກະເສີດເປັນພາສາລາວເລີຍເນາະ ເປັນຂຽນວ່າລາຍການຫຍັງ ອອກພາສາລາວ ມັນຫາກຂຶ້ນມາດອກ. ກະເປັນລາຍການທີ່ດັງເດ້ດຽວນີ້ນະ. ໂອ້ ດັງຂະໜາດເລີຍ. ຄົນເບິ່ງຈັກວິວ? ຄັນຄົນເບິ່ງຫັ້ນຫວາ ຄົນເບິ່ງຫັ້ນຫຼາຍຮ້ອຍຢູ່ ແຕ່ກະເບິ່ງກັນເອງ. ເຮົາເບິ່ງກັນເອງ ແລ້ວກະກັບໄປກັບມາ. ລາຍການນີ້ດັງ ເພາະວ່າຖາມຮູ້ຈັກລາຍການໄອດອລເຮັດບໍ່ຊີ້ນະ ກະຈະວ່າລາຍການຫຍັງ ກະຈະຮູ້ເລີຍ. ອໍ ແມ່ນລະ. ຖາມໃຜໆກໍຮູ້ໝົດເນາະ. ແມ່ນໆ ຖາມໃຜກະຈະວ່າລາຍການຫຍັງຈັ່ງຊີ້. ໂອເຄ ເມືອບ້ານນີ້ຂະເຈົ້າກະ ໂອ້ ເຮົາໄປຖາມເດັກນ້ອຍແຖວບ້ານຫັ້ນນະ ອັນຮູ້ລາຍການອາຈັດບໍ່? ລາຍການຫຍັງ? ເກັ່ງໆໆ ແຟນພັນແທ້ຫຼາຍເຮົາອະ. ອໍ ສຸດຍອດເລີຍ. ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ແມ່ນໆ. ອັນມຸກໃນລາຍການ ໃຜເຄີຍເບິ່ງເນາະ ມຸກໃນລາຍການຫັ້ນແມ່ນບໍ່ໄດ້ກຽມເດ້ ຍິງສົດ. ເອົາ ຕໍ່ໄປປີເຕີ. ໂອເຄ ສະບາຍດີ. ແນະນຳເລີຍ ແນະນຳເລີຍ. ຊື່ປີເຕີ. ບັນລະຍາຍເທົ່ານີ້ພໍແລ້ວ ດຽວກໍລືມ. ເອົ້າ ຝາກຝັງຜົນງານໄດ້ໄໝ? ຜົນງານຫວາ? ດັອກເຕີອີ່ຫຍັງຈັກຢ່າງ. ເຮົາຈະບໍ່ເວົ້າເຖິງອັນນັ້ນເນາະ ບໍ່ເວົ້າເຖິງ ບໍ່ ເວົ້າເຖິງ ບໍ່ຝາກແດ່ ບໍ່ຝາກແດ່ຫວາ? ບໍ່ ຝາກ. ເນາະ ສຳລັບການໄລຟ໌ຂອງພວກເຮົາກໍຢູ່ກັນຄົບໜ້າຄົບຕາຄືເກົ່າເນາະ. ສະຖານທີ່ເຮົາກໍຢູ່ລາວໄອທີເດບ. ມື້ນີ້ລຸງໂອດເພິ່ນກິນຕຳແລ້ວເພິ່ນເມືອ ບໍ່ມານຳເນາະລຸງໂອດ. ຈັກໜ້ອຍເພິ່ນຊິມາແວ່ໃໝ່ໄດ້ບໍ່? ເພິ່ນເມືອເກືອເປັດເກືອໄກ່ເກືອໝາເກືອແມວເພິ່ນເນາະ. ໂອເຄ ສະນັ້ນມື້ນີ້ເຮົາຊິມີປະເດັນລົມກັນຫຼັກໆຢູ່ປະມານນີ້ເນາະ. ຫຼຸມດຳແມ່ນຫຍັງເນາະ ແລ້ວເຮົາກໍຊິເວົ້າເຖິງກ່ຽວກັບແນວຄິດເລື່ອງຫຼຸມດຳມັນເກີດມາໄດ້ຈັ່ງໃດເນາະ ຫຼຸມດຳມັນເກີດມາແນວໃດ ແລ້ວກໍມີຈັກປະເພດ ແລ້ວຄັນມັນດຳ ແລ້ວເຮົາເຫັນມັນໄດ້ຈັ່ງໃດ? ອັນນີ້ປະເດັນສຳຄັນເລີຍ. ແມ່ນ ເນາະ ແລ້ວຄັນເຮົາເຂົ້າໄປຢູ່ໃນຫຼຸມດຳມັນຊິເປັນຈັ່ງໃດ? ຫຍັງຕ່າງໆເນາະ ເຮົາຊິມາລົມກັນໃນມື້ນີ້. ໃຜມີຄຳຖາມສົນໃຈດ້ານໃດກໍສາມາດສົ່ງເຂົ້າມາເລີຍ. ມີຄົນຖາມວ່າຫຍັງເກາະ ຫຼຸມດຳ ຫຼືຂຸມດຳ ຫຼືຂຸມດຳເນາະ. ອັນນີ້ມັນກະເວົ້າຄວາມຊື່ໆເນາະ ບໍ່ເວົ້າໂຄ້ງໆ. ຄືພາສາລາວເຮົາກໍມີທັງຂຸມມີທັງຫຼຸມ ເວົ້າໄດ້ສອງກໍລະນີ ແຕ່ວ່າພາສາອັງກິດມັນກໍແມ່ນ hole ເນາະ hole ກໍແບບປະມານຮູ ຫຼືຫຼຸມຫຼືຂຸມ ກໍແລ້ວແຕ່ຊິເວົ້າເນາະ. ເຮົາເອີ້ນຮູດຳໄດ້ບໍ່? ກໍໄດ້ຄືກັນ. ປະເດັນມັນບໍ່ໄດ້ຢູ່ບ່ອນນັ້ນເນາະ ປະເດັນມັນຄືຊື່ພາສາອັງກິດແມ່ນ black hole ເນາະ ເຮົາຊິແປຈັ່ງໃດກໍແລ້ວແຕ່ ແຕ່ວ່າຄຳວ່າຫຼຸມດຳມັນໜ້າຈະຄຸ້ນຫູ ແລ້ວກໍລຶ້ງກັນງ່າຍກວ່າ ເຮົາກໍເລີຍເອົາຄຳນີ້ມາໃຊ້ຊະ ແລ້ວກໍແລ້ວເນາະ. ກໍມາຈາກພາສາໄທນຳ ລຶ້ງ ເຂົາເຈົ້າແປມາຈັ່ງຊັ້ນ. ມັນກໍພາສາບາລີສັນສະກິດຄືກັນ. ແມ່ນແລ້ວເນາະ ກໍບໍ່ໃຫ້ເປັນປະເດັນຫຼັກເລື່ອງຊື່ເນາະ ເພາະວ່າເອົາທຳອິດເລີຍ ເລື່ອງຊື່ນີ້ມັນຊິໂຄ້ງເຂົ້າມາຫາກ່ຽວກັບຄຳວ່າຫຼຸມດຳ. ເວລາເຮົາໄດ້ຍິນຄຳວ່າ black hole ຫຼືວ່າຫຼຸມດຳນີ້ນະ ຈິນຕະນາການເຮົານະຄິດຈັ່ງໃດ? ເອົາ ຄືທີ່ເຮົາຄິດນີ້ກະ ຄືວ່າມັນເປັນ ຄືວ່າຫຍັງ ລະເບີດເນາະ ແລ້ວມັນ ຄືມັນດູດທຸກຢ່າງເລີຍຕະ. ເອົາ ຕົກລົງມັນລະເບີດຫຼືມັນດູດດຽວນີ້? ມັນລະເບີດອະໄລ ມັນເຮັດໃຫ້ອັນນັ້ນ ມັນເຮັດໃຫ້ອັນນັ້ນເດ້ ມັນອັນລະເບີດອະໄລໃຫ້ມັນມີຫຍັງກໍເຂົາຮ້ອງ ມັນເຮັດໃຫ້ມັນ ເອີ້ນຈັ່ງໃດວະ? ມັນອັນໃດ? ມັນຫຍັງ? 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 ຍັງຫຼິ້ນຕໍ່. ເອົາ ໃຜຊິຈິນຕະນາການຕໍ່ອີກ? ດຽວໆ ຄິດກ່ອນ ຄິດຕອນນັ້ນກ່ອນ. ອາດຈະເປັນແບບໜ່ວຍດຳໆມົນໆ ຄ້າຍໆໂລກ ກະ ແຕ່ເຮົາຊິຮູ້ຈັກວ່າມັນມີຢູ່ບ່ອນນັ້ນ. ອາດຈະມີແສງອ້ອມມັນ ປະມານນີ້ ປະມານນີ້ ຄືສ່ວນໃຫຍ່ອັນນີ້ທີ່ເຄີຍເຈີຄຳຖາມມາ ທີ່ເຄີຍເຈີຄຳຖາມມາແມ່ນປະມານວ່າ ເວລາໄດ້ຍິນຊື່ວ່າ black hole ສ່ວນໃຫຍ່ຈະຄິດວ່າມັນເປັນຮູ ເປັນຮູດຳໆ ແລ້ວມັນດູດນະ. ຄືອີ່ຫຍັງຈັ່ງນັ້ນແຫຼະທີ່ມັນດູດເນາະ ວ່າມັນດູດເຂົ້າໄປເນາະ ແຕ່ຄວາມຈິງແລ້ວ ຫຼຸມດຳມັນບໍ່ໄດ້ເປັນຮູ ແລ້ວມັນກໍບໍ່ໄດ້ເປັນຂຸມ ແລ້ວມັນກໍບໍ່ໄດ້ເປັນຫຼຸມ. ມັນເປັນໜ່ວຍມົນໆ ຄືປີເຕີເວົ້າ. ແມ່ນ ມັນເປັນຄືດາວດວງໜຶ່ງ ຫຼຸມດຳແມ່ນ ແມ່ນດາວດວງໜຶ່ງໜ່ວຍມົນໆ ທີ່ມີແຮງດຶງດູດຫຼາຍຈົນແສງອອກມາບໍ່ໄດ້. ຄືເວລາເຮົາຫຼຽວໄປເຫັນຕາເວັນນີ້ນະເນາະ ຍ້ອນວ່າຕາເວັນມັນມີແສງ ແສງມັນເປັ່ງອອກມາ ມາເຂົ້າແກ້ວຕາເຮົາ ເພາະວ່າຕາເຮົາຮັບແສງເດ້ ເຮົາຈຶ່ງເຫັນມັນ. ແຕ່ວ່າຫຼຸມດຳນີ້ມັນດູດເຂົ້າໄປຈົນແສງນີ້ອອກມາບໍ່ໄດ້ ມັນກໍເລີຍບໍ່ມີແສງມາເຂົ້າຕາເຮົາ ເຮົາກໍເລີຍບໍ່ເຫັນມັນ. ປະມານນັ້ນ ນີ້ຄືຄອນເຊັບຂອງຫຼຸມດຳ. ສະນັ້ນຫຼຸມດຳແມ່ນດາວດວງໜຶ່ງທີ່ແຮງດຶງດູດຫຼາຍ. ສະນັ້ນມັນຈະເປັນມົນໆ ມັນຈະບໍ່ແມ່ນເປັນຮູ ບໍ່ແມ່ນເປັນຂຸມ ບໍ່ແມ່ນເປັນ ກໍເປັນດາວອີກດວງໜຶ່ງ. ເປັນດາວດວງໜຶ່ງ ປະມານນີ້. ໃນຕອນແລ້ວເຮົາກໍເວົ້າເນາະ ມີຕາເວັນທີ່ວ່າເວລາມັນຕາຍແລ້ວ ມັນມີໂອກາດທີ່ຈະ ຍຸບລົງ ເປັນແບບນີ້. ນັ້ນຄືຄ່າວໆກ່ອນເນາະວ່າຫຼຸມດຳມັນເປັນຈັ່ງຊັ້ນ. ບັດນີ້ເຮົາກໍຈຶ່ງຊິມາເວົ້າວ່າມັນເປັນມາຈັ່ງໃດ ເປັນຫຍັງຄືໜ້າສົນໃຈ ແລ້ວເຮົາໄປສັງເກດ ເຮົາໄປເຫັນມັນໄດ້ແນວໃດ ອີ່ຫຍັງຕ່າງໆ ແລ້ວມັນມີຄຳຖາມອີ່ຫຍັງທີ່ເປັນປິດສະໜາໜັກໆບໍ່ ທີ່ວ່າຍັງເຮັດ ເປັນຫຍັງນັກວິທະຍາສາດຈຶ່ງສົນໃຈ? ຄືໜຶ່ງໃນວັດຖຸທາງອະວະກາດທີ່ນັກວິທະຍາສາດສົນໃຈນີ້ແມ່ນຫຼຸມດຳນີ້ແຫຼະ. ເພາະວ່າ ມັນຍັງຄົ້ນຄວ້າບໍ່ໄດ້ ມັນຍັງມີຫຼາຍປິດສະໜາທີ່ເຮົາຕ້ອງການຄຳຕອບ. ນັກວິທະຍາສາດນີ້ມັກອີ່ຫຍັງດຳໆ. ແມ່ນລະ. ຂອງສິ່ງທີ່ລຶກລັບເດ້ ຢູ່ດຳໆ ຂອງສິ່ງທີ່ລຶກລັບ. ມັນລຶກລັບນະ ມັນຈັ່ງໜ້າຄົ້ນຫາເດ້. ແມ່ນແລ້ວ. ຫຼຸມດຳສຳຄັນແນວໃດ? ມີຄົນທວງປຶ້ມເຫຼັ້ມສອງ. ເອົາປຶ້ມເຫຼັ້ມໜຶ່ງມາຕັ້ງເລີຍ. ໃຊ່ ຫຼຸມເກີດຈາກຫຍັງ? ໂອ້ ຫຼາຍຢ່າງເນາະ. ອັນນັ້ນຄືພາບລວມເນາະ ກ່ຽວກັບຫຼຸມດຳ ແລ້ວເຮົາຊິເຂົ້າໄປເທື່ອລະປະເດັນກັນກ່ອນ. ແຕ່ວ່າກ່ອນຊິເຂົ້າໄປປະເດັນເນາະ ຂໍເບຣກອີກບາດໜຶ່ງ. ມື້ອື່ນກະຕ່າຍຊິບໍ່ຢູ່ແລ້ວ ຊິໄປໃສ? ພໍດີວ່າຊິໄປທາງໜ້າເນາະ ແລ້ວກໍມາແຕ່ທາງຫຼັງ. ຫືມ? ມາແຕ່ທາງຫຼັງ. ເວົ້າຫຍັງ? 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 ກໍຄືຊິບໍ່ໄດ້ຢູ່ຮ່ວມລາຍການປະມານທິດປາຍໆເນາະ. ຂັ້ນຕອນໜ້າໆກໍໜ້າຈະບໍ່ໄດ້ມາ ຄືໄປຮ່ວມແຂ່ງຂັນຫຸ່ນຍົນຢູ່ອາເມລິກາ. ອາດຈະເຫັນແລ້ວ ເຂົາເຈົ້າແຊກັນຫຶ່ນໆ. ແມ່ນແລ້ວ ທີມລາວຈະໄປແຂ່ງຢູ່ອາເມລິກາ ອີ່ຫຍັງປະມານນີ້. ແຊກັນຫຶ່ມໆຢູ່. ງານຫຍັງ? ເປັນງານ First Global ເນາະ First Global ເປັນງານທີ່ແຂ່ງຂັນຫຸ່ນຍົນລະດັບສາກົນນີ້ແຫຼະ ມີເຂົ້າຮ່ວມມີປະມານ 140 ປາຍປະເທດ. ລາວເຮົາກໍເປັນໜຶ່ງໃນນັ້ນ. ແມ່ນລະ ລາວເຮົາກໍຕົວແທນຈາກພາກວິຊາວິສະວະກຳຄອມພິວເຕີ ແລ້ວກໍ IT ເນາະ ຢູ່ຄະນະວິສະວະກຳສາດ ມະຫາໄລແຫ່ງຊາດ ກໍສົ່ງຕົວແທນໄປ. ຫຼັງຈາກທີ່ເຮົາຈັດງານໂຣບອດພາຍໃນມາຫຼາຍປີ ປີນີ້ຫາກໍໄດ້ສົ່ງອອກ import export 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 ເຮົາ import ຫຼາຍເທື່ອແລ້ວ ມື້ນີ້ເຮົາ export. ຖ້າເປັນຈັ່ງໃດກໍຕິດຕາມກັນ ຫາກຊິມີ ໄປຕິດຕາມໄດ້ຢູ່ເພຈຂອງກຸ່ມພວກເຮົາ ກຸ່ມອາຈານເພິ່ນຈັດ ຈຳປາເມກເກີ ເປັນກຸ່ມຢູ່ໃນອັນພາກວິຊາຫັ້ນລະ ທີ່ເຮັດຫຸ່ນຍົນອີ່ຫຍັງນຳກັນ. ແມ່ນແລ້ວ ໄປຕິດຕາມກັນໄດ້ເນາະ. ປຶ້ມສອງນີ້ຍັງດົນຢູ່ເດີ ບໍ່ທັນມີເງິນພິມເທື່ອ. ສະໜັບສະໜູນໄດ້ຢູ່ ຢູ່ໃສ ຢູ່ໃສ? ສະນັ້ນ ຄັນຢາກໃຫ້ເຫຼັ້ມສອງອອກເນາະ ຊ່ອຍກັນສະໜັບສະໜູນເຫຼັ້ມໜຶ່ງກ່ອນ. ໂທມາສັ່ງໄດ້ເນາະ ຕາມຂຶ້ນຢູ່ໜ້າຈໍ inbox ມາກໍໄດ້ ຈັດສົ່ງໃຫ້ເນາະ 40,000 ກີບເນາະ ໂທເຂົ້າມາຫາເອື້ອຍນີເນາະ ລາວຊິເປັນຄົນຈັດສົ່ງໃຫ້ເນາະ ສັ່ງໃຫ້ໄດ້. ໃຜສົນໃຈກໍສັ່ງຊື້ເຂົ້າມາໄດ້ເນາະ ຈັດສົ່ງໃຫ້ ໃນນະຄອນຫຼວງວຽງຈັນຟຣີ ຕ່າງແຂວງກໍເບິ່ງຕາມສະຖານະການຕົວຈິງ ຄືເຮົາຝາກລົດເມຝາກຫຍັງໄປ ກໍເບິ່ງວ່າເຂົາເຈົ້າເກັບເທົ່າໃດເນາະ. ໂອເຄ ໜ້າຈະ ເຮົາມາເຂົ້າເລື່ອງລາວກັນກ່ອນເນາະ ມາເວົ້າເລື່ອງແນວຄິດເລື່ອງຫຼຸມດຳນີ້ ມັນເກີດມາຕັ້ງແຕ່ຫຼັງຍຸກນິວຕັນໜ້ອຍໜຶ່ງ. ຕັ້ງແຕ່ພຸ້ນໃດ ຕັ້ງແຕ່ພຸ້ນນະ ຕັ້ງແຕ່ພຸ້ນເລີຍໃດ ຕັ້ງແຕ່ 300 ປີກ່ອນ. ຄືນິວຕັນລາວສະເໜີແນວຄິດເລື່ອງແຮງດຶງດູດເນາະ. ນິວຕັນນີ້ລາວຈິນຕະນາການ ເຄີຍອ່ານເລື່ອງອັນປືນໃຫຍ່ຂອງນິວຕັນບໍ່? ເຄີຍ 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 ເຄີຍອ່ານບໍ່ໂຕ? ບໍ່ເຄີຍ. ຍັງ ປືນໃຫຍ່ເລີຍນະ ຢູ່ບົນຮຽນມີ ຢູ່ບົນຮຽນມີເລີຍ ມີເລີຍຫວາ? ແມ່ນນະ. ໂອ້ ຕອນ ກໍຄືນິວຕັນລາວຈິນຕະນາການ ບໍ່ໄດ້ທົດລອງແທ້ເນາະ ເປັນການ ເຂົາເອີ້ນເປັນຫຍັງ ເປັນການທົດລອງໃນຈິນຕະນາການວ່າຊັ້ນຊະ. ລາວເວົ້າວ່າ ສົມມຸດເຮົາມີປືນຄົກ ປືນໃຫຍ່ອັນໜຶ່ງ ເຮົາຍິງອອກໄປດ້ວຍຄວາມໄວລະດັບໃດໜຶ່ງ ມັນກໍຈະຕົກລົງພື້ນແມ່ນບໍ່? ແມ່ນ ມັນຈະໂຄ້ງຕົກລົງເນາະ. ຄືກັບເຮົາຈິນຕະນາການ ເຮົາດຶກໝາກບານ ແມ່ນແລ້ວ ມັນກໍຈະໂຄ້ງ. ບາດນີ້ຄັນເຮົາຍິງອອກໄປຄວາມໄວສູງຂຶ້ນໄປອີກເນາະ ແລ້ວມັນບໍ່ຕົກ ມັນກໍຊິໄປຂະໜານກັບໜ້າໂລກ ແລ່ນໄປເລີຍ. ແລະອ້ອມໂລກເນາະ ເຂົາເອີ້ນເປັນວົງໂຄຈອນເນາະ ວົງໂຄຈອນ ກໍເປັນຄອນເຊັບດຽວກັບດາວທຽມ ຄ້າຍກັບດາວທຽມ ເປັນດາວທຽມ ກໍຄືມັນຢູ່ໃນໄລຍະທີ່ບໍ່ຖືກແຮງດຶງດູດໂລກດູດລົງມາພື້ນ ໃນຂະນະດຽວກັນມັນກໍບໍ່ອອກໄປທາງນອກ ແຕ່ມັນຂະໜານກັນໄປເລີຍ. ຄັນຊິເອົາໃຫ້ເລິກກວ່ານັ້ນກໍ free fall ພຸ້ນແຫຼະ. ເອົາ ພໍແລ້ວ ເອົາສ່ຳນັ້ນພໍກ່ອນ. ເອົາກໍດີເດ້ ເອົາ ຄືທຳອິດແມ່ນຍິງປືນໃຫຍ່ທຳມະດາ ມັນໄປ ຍິງໄປສ່ຳໃດສ່ຳໜຶ່ງມັນກໍຈະຕົກ ມັນຈະຕົກ ຫຼືວ່າຄັນຍິງແຮງກວ່ານັ້ນ ແບບແຮງສຸດໆ ບາງເທື່ອມັນຍິງອອກໄປ ມັນກໍຈະວິດອອກໄປເລີຍ ວິດອອກໄປເລີຍ. ອັນນັ້ນເອີ້ນຄວາມແຮງຫຼຸດພົ້ນ ຄືວ່າວິດຈາກແຮງດຶງດູດຂອງໂລກ. ແລ້ວຖ້າ ນິວຕັນວ່າຖ້າເຮົາຍິງແຮງສ່ຳໃດສ່ຳໜຶ່ງທີ່ມັນພໍດີ ແລ້ວ ບໍ່ຕົກແລ້ວກໍບໍ່ອອກ ມັນຊິອ້ອມຢູ່ຄືດາວທຽມນະ. ແມ່ນແລ້ວ ດາວທຽມ ແຕ່ຄວາມຈິງ ແຕ່ຄວາມຈິງມັນຕົກເດ້. ງົງບໍ່ ປີເຕີຮູ້ບໍ່? Free fall Free fall ຕົກແບບອິດສະຫຼະ. ງົງບໍ່? ງົງ ຄືດາວທຽມທີ່ເຮົາເຫັນມັນວົງໂຄຈອນຢູ່ນີ້ ມັນ ທີ່ຈິງມັນກຳລັງຕົກ ກຳລັງຕົກຢູ່ ແຕ່ມັນຕົກບໍ່ຮອດພື້ນຈັກເທື່ອ. ງົງບໍ່? ງົງບໍ່? ຕົກເທື່ອລະໜ້ອຍບໍ່ ຫຼືວ່າຈັ່ງໃດ? ບໍ່ ມັນກຳລັງຕົກ. ຈິນຕະນາການແບບນີ້ ໂລກເຮົາເປັນວົງວົນຢູ່ເນາະ ໂລກເຮົາເປັນວົງວົນ ບາດນີ້ເຮົາ ສົມມຸດເຮົາແບໂລກອອກເປັນເສັ້ນຊື່ ເອົາກົ້ນໝີເປັນວົງວົນ ເຮົາແບໂລກອອກເປັນເສັ້ນຊື່ ເສັ້ນຊື່ ເຮົາແບໂລກເປັນເສັ້ນຊື່ ໂອ້ຍ ຈິນຕະນາການເນາະ ນຳເລີຍ ແລ້ວເຮົາງ່ຽງໃຫ້ມັນຕັ້ງ ແລ້ວອັນນີ້ດາວທຽມ ອັນນີ້ດາວທຽມ ດາວທຽມມັນຕົກຈັ່ງຊີ້ ໂອ້ຍ ອັນນີ້ຄືເຂົາເອີ້ນຕົກ ແມ່ນບໍ່? ແມ່ນ ແຕ່ບັນຫາຄືໂລກມັນມົນ ມັນກໍຕົກ ຕົກແລ້ວກໍຕົກອ້ອມຈັ່ງຊີ້ ບໍ່ສຸດຈັກເທື່ອ ເຮົາເອີ້ນ free fall ຕົກແບບອິດສະຫຼະ ຄືມັນໄປຊີ້ແຫຼະ. ເອົາງ່າຍໆ ຖ້າເຮົາຍິງ ເຮົາດຶກລູກເທນນິສບໍ່ ເຮົາດຶກໄປສ່ຳໃດໜຶ່ງມັນກໍຕົກແມ່ນບໍ່? ບໍ່ດຶກແຮງມັນກໍອອກໄປ ຄືນິວຕັນຄິດ ແຕ່ຖ້າເຮັດຈັ່ງໃດໃຫ້ດຶກແລ້ວມັນລົງຢູ່ຈັ່ງຊີ້ ຄວາມແຮງພໍດີ ຄວາມໄວພໍດີ. ຖ້າເອົາງ່າຍໆ ເອົາແບບ ສົມມຸດເຮົາດຶກໄປເນາະ ມັນກຳລັງຕົກຢູ່ ແຕ່ວ່າມັນແຮງເຮົາດຶກໄປ ມັນຂຶ້ນໄປແມ່ນບໍ່? ມັນຕົກ ຖ້າຈະເຫັນພາບມັນຈະເປັນຄ້າຍໆຈັ່ງຊີ້ ແມ່ນແລ້ວ ຄືມັນກຳລັງໄປ ແລ້ວກໍຕົກ ຕົກ ແລ້ວມັນກໍໄປ ມັນຕົກ. ສະນັ້ນດາວທຽມທີ່ໂຄຈອນອ້ອມໂລກ ກໍຄືມັນກຳລັງຕົກຢູ່ ແຕ່ຕົກແບບ ອິດສະຫຼະ ແຕ່ບໍ່ໄດ້ຕົກລົງມາພື້ນ ຕົກຢູ່ໃນວົງໂຄຈອນຂອງມັນຫັ້ນ. ສະນັ້ນເວລາທີ່ເກີດການຕົກແບບອິດສະຫຼະນະ ມັນຈະເກີດສະພາວະໜຶ່ງຂຶ້ນເນາະ ສະພາວະນັ້ນເຮົາເອີ້ນວ່າສະພາວະໄຮ້ນ້ຳໜັກ ແບບທີ່ເຂົາເຈົ້າລອຍຢູ່ໃນສະຖານີອາວະກາດ. ບໍ່ແມ່ນໄຮ້ແຮງດຶງດູດໃດ໋ ຫຼາຍຄົນເຂົ້າໃຈຜິດວ່າເວລາເຫັນໜັງອາວະກາດນະ ແລ້ວເວລາລອຍຫັ້ນນະ ເຮົາເຂົ້າໃຈວ່າແມ່ນບໍ່ມີແຮງດຶງດູດ ເຂົາເຈົ້າຈະເຂົ້າໃຈວ່າ zero gravity ແຕ່ຄວາມຈິງບໍ່ແມ່ນ ຈະເປັນ ທີ່ຈິງແມ່ນ zero weight ແມ່ນແລ້ວ zero weight ຄືສະພາວະໄຮ້ນ້ຳໜັກ ກໍຄືຍ້ອນວ່າ ຈິນຕະນາການຈັ່ງຊີ້ ຄັນເຮົາຢູ່ໃນລິບທີ່ຢູ່ໃນຕຶກສູງໆ ແລ້ວເຮົາຕັດສາຍລິບ ເຮົາຢູ່ໃນລິບເນາະ ຢູ່ໃນຕຶກສູງໆ ເຮົາຕັດສາຍລິບ ແລ້ວລິບຕົກລົງມາ ໃນຂະນະນັ້ນລິບກຳລັງ free fall ກຳລັງຕົກແບບອິດສະຫຼະ ໂຕເຮົາທີ່ຢູ່ໃນລິບ ກໍລອຍຂຶ້ນ ເຮົາຈະລອຍຂຶ້ນ ເພາະວ່າເຮົາບໍ່ໄດ້ເປັນສ່ວນໜຶ່ງກັບລິບ ເຮົາຈະບໍ່ໄດ້ຕົກຄວາມໄວດຽວກັນ ໝາຍຄວາມວ່າມັນຈະມີຊ່ວງອັນນັ້ນໜ້ອຍໜຶ່ງ. ສະນັ້ນເວລາທີ່ເຂົາເຈົ້າຢາກຈຳລອງສະພາວະໄຮ້ນ້ຳໜັກນີ້ນະ ເຮົາສາມາດເຮັດໄດ້ຢູ່ເທິງໂລກນີ້. ມັນຈະມີໜ່ວຍງານໜຶ່ງເຂົາເຈົ້າເຮັດແບບວ່າເອົາຍົນເກັບສິນຄ້າທີ່ວ່າມັນເປັນຫ້ອງໂລ່ງໆ ຫັ້ນນະ ແລ້ວເຂົາເຈົ້າກໍໃສ່ນວມອ້ອມຫ້ອງໂຖງ ແລ້ວເຂົາເຈົ້າກໍບິນຂຶ້ນໄປສູງໆ ແລ້ວເຮັດຫຍັງຮູ້ບໍ່? ດັບເຄື່ອງເລີຍ ດັບເຄື່ອງແລ້ວປ່ອຍໃຫ້ຍົນຕົກລົງມາ ແລ້ວເຮົາກໍຈະເກີດສະພາວະໄຮ້ນ້ຳໜັກ ເພາະວ່າຕອນນັ້ນຍົນມັນກຳລັງຕົກແບບອິດສະຫຼະຢູ່ ຄ້າຍໆຄືດາວທຽມ ດາວທຽມມັນກໍຂຶ້ນໄປແລ້ວມັນກໍຕົກຈັ່ງຊັ້ນແຫຼະ ມັນກໍເລີຍເກີດສະພາວະໄຮ້ນ້ຳໜັກຂຶ້ນ. ອັນນີ້ໃຫ້ເຂົ້າໃຈ ບໍ່ແມ່ນ zero gravity ເນາະ ບໍ່ແມ່ນໄຮ້ແຮງດຶງດູດ ແຕ່ເປັນໄຮ້ນ້ຳໜັກເນາະ. ບາດນີ້ ຈິນຕະນາການຂອງ ບໍ່ແມ່ນຈິນຕະນາການເນາະ ທິດສະດີຂອງນິວຕັນຕອນນັ້ນລາວບອກວ່າ ຖ້າວ່າເຮົາໂຍນຄວາມໄວລະດັບໜຶ່ງ ມັນຈະໂຄຈອນອ້ອມໂລກ ຖ້າວ່າເຮົາໂຍນຈົນຮອດຄວາມໄວຫຼຸດພົ້ນເນາະ ຄ່າສະເລ່ຍຂອງໂລກແມ່ນ 11.2 ກິໂລແມັດຕໍ່ວິນາທີເນາະ ໝາຍຄວາມວ່າຄັນເຮົາດຶກກ້ອນຫີນນີ້ນະ ດຶກກ້ອນຫີນນີ້ເນາະ ຄັນເຮົາດຶກກ້ອນຫີນ ແລ້ວກ້ອນຫີນນີ້ແລ່ນດ້ວຍຄວາມໄວ 11.2 ກິໂລແມັດຕໍ່ວິນາທີນະ ມັນຈະອອກນອກໂລກ. ແຕ່ຄວາມເປັນຈິງມັນຕ້ອງໄວກວ່ານັ້ນ ເພາະມັນເວົ້າເລື່ອງແຮງຕ້ານອາກາດອີ່ຫຍັງອີກ. ແຕ່ວ່າອັນນີ້ເປັນຄ່າແບບ ຄ່າຄິດໄລ່ແບບດິບໆ ແບບບໍ່ເອົາສິ່ງແວດລ້ອມມາກະທົບເນາະ ມັນຈະອອກຈາກໂລກນະ. ອັນນັ້ນແລ້ວກະເປັນຜົນເຮັດໃຫ້ເຮົາຮູ້ຈັກເລື່ອງແຮງດຶງດູດກັນເນາະ. ແລ້ວໃນຍຸກນັ້ນ ຫຼັງຈາກທີ່ນິວຕັນລາວຕາຍໄປປະມານ 60 ປີ ຢູ່ໃນປີ 1784 ເນາະ ມີບຸກຄົນທ່ານໜຶ່ງຊື່ວ່າ ຈອນ ມິດເຊລ. ຈອນ ມິດເຊລນີ້ໄດ້ສະເໜີແນວຄິດວ່າ ສົມມຸດວ່າດາວນີ້ມັນມີແຮງດຶງດູດ ແລ້ວດາວແຕ່ລະດວງ ແຮງດຶງດູດບໍ່ທໍ່ກັນ ເພາະວ່າມັນຂຶ້ນກັບມວນຂອງມັນເນາະ ມັນຈະມີຄວາມໄວຫຼຸດພົ້ນໃນລະດັບໃດໜຶ່ງ. ເວລາເຮົາຍິງອີ່ຫຍັງອອກໄປດ້ວຍຄວາມໄວສູງ ມັນຈະຕ້ອງອອກໄປໄດ້. ຈອນ ມິດເຊລ ນີ້ລາວເວົ້າວ່າ ຄັນສົມມຸດມັນມີດາວທີ່ແຮງດຶງດູດຫຼາຍໆໆໆໂຄດໆນີ້ນະ ຈົນແສງກໍອອກມາບໍ່ໄດ້ນະ ມັນຊິເປັນຈັ່ງໃດ? ນີ້ຄືແນວຄິດເລີ່ມຕົ້ນຂອງຫຼຸມດຳ ຕັ້ງແຕ່ປີ 1784. ຍັງບໍ່ມີຊື່ແມ່ນບໍ່ຕອນນັ້ນ? ເປັນແນວຄິດ. ແມ່ນລະ ຈິນຕະນາການວ່າຄວາມແຮງຫຼຸດພົ້ນຂອງໂລກນີ້ແມ່ນ 11.2 ກິໂລແມັດຕໍ່ວິນາທີ. ກິໂລແມັດເນາະ. ກິໂລແມັດ 11.2 ກິໂລແມັດຕໍ່ວິນາທີ. ແຕ່ວ່າຄັນຄວາມແຮງຫຼຸດພົ້ນທີ່ຕ້ອງເຮັດໃຫ້ແສງອອກມາບໍ່ໄດ້ນະ ມັນຕ້ອງ ແສງນີ້ຄວາມໄວມັນ 300,000 ກິໂລແມັດຕໍ່ວິນາທີ. ແລ້ວຄິດເອົາວ່າແຮງດຶງດູດຕ້ອງຫຼາຍສ່ຳໃດທີ່ຈະດຶງເອົາແສງຢູ່ໄດ້ ປະມານນີ້ ບໍ່ໃຫ້ອອກມາໄດ້ເນາະ. ກະຮືຮາໄປຊ່ວງໜຶ່ງແລ້ວກະມິດ ເພາະວ່າບໍ່ຮູ້ເລີຍຊຸມນັ້ນ ໃຜຊິຮູ້ ທິດສະດີອີ່ຫຍັງກະບໍ່ທັນມີ. ກະເປັນພຽງແນວຄິດທີ່ ເຂົາເອີ້ນວ່າເປັນແນວຄິດທີ່ບໍ່ມີໃຜປະຕິເສດໄດ້ ເພາະວ່າມັນກະ ອ້າວ ມັນກະແມ່ນແມ່ນບໍ່ລະ? ອັນອື່ນເຮົາກະຍັງຮູ້ວ່າມັນມີແຮງດຶງດູດ ແລະ ມີແຮງຫຼຸດພົ້ນ ແຕ່ວ່າ ເອົ້າ ຄັນ ມັນອາດຈະເປັນໄປໄດ້ເດ້ ແຕ່ວ່າກະບໍ່ມີໃຜຮູ້ ເພາະວ່າທິດສະດີເຮົາບໍ່ມີ ປະມານນີ້. ຄືຈອນ ມິດເຊລ ນີ້ ເປັນສົມມຸດຖານ ຍັງ ແມ່ນລະ ຈອນ ມິດເຊລ ນີ້ລາວເປັນອັນນັ້ນເດ້ ລາວເປັນຍາພໍ່ເດ້ ບາດຫຼວງ ບາດຫຼວງ ສາສະໜາຄຣິດ. ແຕ່ວ່າເປັນທັງຜູ້ນຳດ້ານສາສະໜາ ເປັນທັງນັກທຳ ແຕ່ກີ້ເຮົາຍັງບໍ່ທັນມີພວກສາຂາວິທະຍາສາດແບບປັດຈຸບັນ. ແຕ່ກີ້ເຂົາເອີ້ນວ່າເປັນນັກທຳມະຊາດວິທະຍາ. ແຕ່ວ່າຄົນຍຸກກ່ອນນີ້ເຂົາເຈົ້າເຊື່ອວ່າ ໃນຕາມສາສະໜາເພິ່ນເນາະ ເຂົາເຈົ້າເຊື່ອວ່າພະເຈົ້າເປັນຄົນສ້າງ. ສະນັ້ນເຮົາເປັນລູກຫຼານຂອງພະເຈົ້ານີ້ນະ ເຮົາຕ້ອງສຶກສາທຳມະຊາດໃຫ້ຮູ້ເລິກ ເພື່ອເຂົ້າໃຈພະເຈົ້າ. ກໍເລີຍເກີດເປັນສາຂາທຳມະຊາດວິທະຍາ. ຕໍ່ມາມັນກໍຈຶ່ງມາເປັນວິທະຍາສາດຂະແໜງຕ່າງໆເນາະ. ແຮ່ງສຶກສາໄປແລ້ວ ມັນແຮ່ງຂັດກັບຄວາມເຊື່ອ ປະມານນີ້ນະເນາະ. ກະ ແລ້ວຈອນ ມິດເຊລ ນີ້ ນອກຈາກມີຜົນງານທີ່ວ່າເປັນຜູ້ທຳອິດທີ່ສະເໜີແນວຄິດເລື່ອງຫຼຸມດຳແລ້ວນີ້ ລາວຍັງມີຜົນງານໃນການປະດິດເຄື່ອງຕົວໜຶ່ງ. ໃຜອ່ານປຶ້ມເລື່ອງໃຫຍ່ໂລກນ້ອຍ ຊິມີກ່າວເຖິງໜ້ອຍໜຶ່ງເນາະ. ເຄື່ອງຕົວນັ້ນຫັ້ນລາວປະດິດ ແຕ່ວ່າລາວເຮັດບໍ່ສຳເລັດ ແລ້ວລາວສົ່ງຕໍ່ໃຫ້ລູກສິດຂອງລາວ. ບໍ່ຈື່. ຄຸ້ນບໍ່? ບໍ່ຈື່. ເປັນເຄື່ອງທີ່ຊັ່ງນ້ຳໜັກໂລກ. ຄິດຢູ່. ເປັນເຄື່ອງທີ່ຊັ່ງນ້ຳໜັກໂລກໄດ້ເນາະ. ຊື່ຫຍັງວະຜູ້ນັ້ນ ຜູ້ທີ່ລາວມອບໃຫ້? ປະມານນີ້. ແມ່ນຜູ້ທີ່ເປັນມະຫາເສດຖີ. ແມ່ນແລ້ວ ຜູ້ທີ່ເປັນມະຫາເສດຖີ ຜູ້ທີ່ ທົດລອງອີ່ຫຍັງຫຼິ້ນໆ ແລ້ວເກັບໄວ້ຄົນດຽວນະ. ແມ່ນ. ຊື່ຫຍັງ? ບໍ່ຈື່. ເປີດເບິ່ງໄດ້ບໍ່? ມີຢູ່ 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 ມີຢູ່. ບໍ່ແມ່ນ ບໍ່ແມ່ນດາວິນ ຄົນລະຄົນ ຄົນລະຄົນ. ຜູ້ນີ້ນີ້ ພິເສດ ພິເສດເດ້. ພິເສດຄືລາວມະຫາເສດຖີເນາະ ສະໄໝນັ້ນ ຫວ່າງແຮງ ຄົນລວຍນະ ລວຍອີ່ຫຼີອີ່ຫຼໍແຫຼະ ສາມາດຊື້ເຄື່ອງອີ່ຫຍັງມາປະດິດ. ເຫັນລະ ເຫັນລະ ຢູ່ໜ້າ 52 ເນາະ ຄັນໃຜສົນໃຈ. ລາວຊື່ວ່າ ເຮນຣີ ຄາເວນດິຊ. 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 ຢູ່ນີ້ກໍຂຽນໄວ້ເນາະວ່າ ຈອນ ມິດເຊລ ນີ້ເປັນຄົນທີ່ສະເໜີແນວຄິດເລື່ອງຫຼຸມດຳ ປະມານນີ້ເນາະ. ຢູ່ນີ້ກໍຂຽນໄວ້ຄືກັນ ຂຽນເອງບໍ່ຈື່ເອງ. ແຕ່ວ່າຫຼັກໆແລ້ວກໍຄື ຄາເວນດິຊ ນີ້ເປັນຄົນທີ່ເອົາແນວຄິດຈາກທິດສະດີຂອງນິວຕັນ ແລ້ວກະເຄື່ອງປະດິດຂອງຈອນ ມິດເຊລ ໄປ ແລ້ວລາວໄປຄຳນວນຫາຄ່າກຣາວິຕີຂອງໂລກ ແລ້ວເອົາມາຄຳນວນມວນສານຂອງໂລກໄດ້ ປະມານນີ້. ເຄື່ອງລາວໂຄດລະອຽດເລີຍ. ຈິນຕະນາການວ່າຕັ້ງແຕ່ເກືອບ 300 ປີກ່ອນ ຄາເວນດິຊຄຳນວນນ້ຳໜັກໂລກອອກມາ ແລ້ວມາທຽບໃສ່ຄ່າປັດຈຸບັນທີ່ນາຊາຄຳນວນ ລື່ນກັນພຽງແຕ່ ລື່ນກັນ 1 ເປີເຊັນ. 1 ເປີເຊັນ. 300 ປີກ່ອນ. ປະມານນີ້. ຄິດເອົາວ່າຄວາມແມ່ນຢຳ ອັດສະລິຍະ ຄວາມອັນນັ້ນອີ່ຫຼີເນາະ ດ້ວຍເທັກໂນໂລຢີທີ່ແຕກຕ່າງກັນປະມານນີ້ ແຕ່ວ່າຄວາມຜິດພາດແບບມີໜ້ອຍເທົ່ານັ້ນເນາະ. ພໍເຮົາອອກໄປ ກັບມາເລື່ອງຫຼຸມດຳຄືນ ມິດໄປ ມິດໄປ 200 ກວ່າປີ ຈົນມາຮອດປີ 1915 ປີນີ້ມີຫຍັງ? 15 ວະ? 1915 ຄຸ້ນບໍ່? ສອງພັນ ໜ້າຈະສົງຄາມໂລກຄັ້ງທີໜຶ່ງບໍ່? ສົງຄາມໂລກຄັ້ງທີປີໃດ? ບໍ່ຈື່ລະ. ເຮົາບໍ່ຈື່ປະຫວັດສາດປານໃດ. 30 ພຸ້ນນະ. ຄັ້ງທີໜຶ່ງ 14 ຫາ 18. 14 ຫາ 18. ແມ່ນແນ່ເນາະ. ແມ່ນແລ້ວ ຊ່ວງທີ່ໄອນສະຕາຍອົບພະຍົບອອກຈາກເຢຍລະມັນ. ແມ່ນລະ. ກະປີ 1915 ເປັນປີທີ່ອັລເບີດ ໄອນສະຕາຍຕີພິມ ທິດສະດີສຳພັນທະພາບທົ່ວໄປ ພິເສດແມ່ນປີ 1905. ສຳພັນທະພາບມັນຈະມີສອງໂຕເນາະ ເຮົາມັກຈະໄດ້ຍິນກັນແຕ່ວ່າທິດສະດີສຳພັນທະພາບ ສຳພັນທະພາບ ແຕ່ຄວາມຈິງແລ້ວເຮົາເວົ້າແບບນັ້ນມັນບໍ່ຖືກ. ສຳພັນທະພາບມັນມີສອງໂຕເນາະ ມີທິດສະດີສຳພັນທະພາບພິເສດ ອອກໃນປີ 1905 ແຕ່ວ່າມັນມີບັນຫາ ມັນຍັງອະທິບາຍໄດ້ບໍ່ຄົບຖ້ວນ ໄອນສະໄຕນ໌ເລີຍພັດທະນາອອກມາເປັນສຳພັນທະພາບທົ່ວໄປ. ຄຳວ່າພິເສດຫັ້ນນະ ໝາຍເຖິງວ່າໃຊ້ໄດ້ກັບກໍລະນີພິເສດໃດໜຶ່ງ ແຕ່ຄັນກໍລະນີທົ່ວໄປ ມັນຍັງອະທິບາຍໄດ້ບໍ່ໝົດ ລາວຈຶ່ງອອກມາອີກໃນ 10 ປີຕໍ່ມາ. ສຳພັນທະພາບທົ່ວໄປນີ້ ມາອະທິບາຍກ່ຽວກັບແຮງດຶງດູດໄດ້ລະອຽດກວ່າຂອງນິວຕັນ. ບໍ່ແມ່ນວ່າຂອງນິວຕັນຜິດເດ້ ແຕ່ຂອງນິວຕັນມັນຍັງໃຫ້ພາບທີ່ບໍ່ລະອຽດ ແລ້ວຍັງໃຊ້ໄດ້ບໍ່ທຸກສະຖານະການ. ໄອນສະໄຕນ໌ມາຂະຫຍາຍຕໍ່. ບາງຄົນອາດຈະເຄີຍໄດ້ຍິນວ່າ ເອີຍ ນິວຕັນຜິດ ຈັ່ງຊັ້ນຈັ່ງຊີ້ ກະຮູ້ສ່ຳຮູ້ເນາະ ແຕ່ວ່າຫຼັງຈາກນິວຕັນນີ້ ຖືວ່າມີການນຳມາຂະຫຍາຍຕໍ່ກັນອີກຕະພຶດຕະພືເລີຍ. ແລ້ວແຮງດຶງດູດແບບນິວຕັນ ລາວອະທິບາຍວ່າແຮງດູດນີ້ເກີດຈາກລະຫວ່າງມວນກັບມວນກະທຳຕໍ່ກັນ. ສົມມຸດເຮົາມີກຳປັ້ນສອງກຳປັ້ນ ມີແຮງດຶງດູດຕໍ່ກັນ ປະມານນີ້ ໂດຍອັນອື່ນບໍ່ກ່ຽວ ຄືເປັນເລື່ອງຂອງມວນເທົ່ານັ້ນ. ແຕ່ວ່າຫຼາຍຄົນກໍສົງໄສເນາະ ແລ້ວມັນດູດກັນໄດ້ຈັ່ງໃດ? ກ້ອນຫີນກັບກ້ອນຫີນມັນມີແຮງດຶງດູດກັນໄດ້ແນວໃດ? ມັນເປັນເຫຼັກກ້າບໍ່ ຫຼືວ່າມັນເປັນຈັ່ງໃດ ກໍບໍ່ມີໃຜຮູ້. ຮູ້ແຕ່ວ່າມັນ ມວນກັບມວນນີ້ມັນມີແຮງດຶງດູດຕໍ່ກັນວ່າຊັ້ນຊະ. ເລື່ອງນີ້ຄິດຫາອາຣິສໂຕເຕີນ. ອາຣິສໂຕເຕີນ ຍຸກກຣີກເນາະ ເປັນນັກປາດແມ່ນບໍ່? ອາຣິສໂຕເຕີນ ບໍ່ກ່ຽວນະ ອາຣິສໂຕເຕີນ ຄົນອາດຈະເຄີຍໄດ້ຍິນ ທີ່ເປັນນັກປາດສະໄໝກຣີກ ສະໄໝອີ່ຫຍັງພຸ້ນລະ. ລາວກໍເວົ້າທີ່ມວນດູດກັນຫັ້ນນະ ທີ່ມີແຮງດຶງດູດອີ່ຫຍັງຫັ້ນນະ ເກີດຍ້ອນວ່າວັດຖຸມັນຮັກກັນ. ອໍ ແລ້ວຜູ້ຊາຍກັບຜູ້ຍິງດຶງດູດກັນເນາະ. ແລ້ວອີກທິດສະດີໜຶ່ງທີ່ວ່າເປັນຫຍັງວັດຖຸເວລາເຄື່ອນທີ່ໄປແລ້ວມັນຈະຊ້າໆລົງອີ່ຫຍັງຫັ້ນນະ ຍ້ອນວ່າມັນເມື່ອຍ. ເປັນນັກປາດທີ່ຍິ່ງໃຫຍ່ຂອງໂລກ. ກໍເວົ້າຕາມຄວາມຮູ້ທີ່ມີວ່າຊັ້ນຊະ. ນັ້ນລະ ຄືສະໄໝໂຣມັນ ສະໄໝພຸ້ນເນາະ. ກໍຍັງບໍ່ມີອັນໃດ ຈົນມາພິສູດໄດ້ເທື່ອ. ກາລີເລໂອ ຈົນມານິວຕັນພີ້ແຫຼະ ຈຶ່ງປະຕິວັດວົງການວິທະຍາສາດອີ່ຫຼີ ແບບຍຸກເລີ່ມຕົ້ນອີ່ຫຼີ. ແມ່ນແລ້ວ ບາດເພິ່ນແລ່ນນີ້ໄວຂະໜາດ. ມາລະ ມາລະ. ນີ້ ຢ່າທ້ວງແຮງ ມັນແດງນະ. ກົດເກົ້າອີກເນາະ. ໄຟເຫຼືອງເນາະ ຕອນນີ້ໄຟເຫຼືອງ ໄຟຂຽວ. ລຸດເນັດນີ້ປານກັບ ໂອ້ຍ ໄຟແດງ ແຣນດອມ. ຄືບາງຄົນອາດຊິສົງໄສວ່າເປັນຫຍັງມັນຄືຄ້າງເນາະ. ບໍ່ຕ້ອງແປກໃຈເນາະ ເພາະມື້ນີ້ເຮົາໄລຟຢູ່ໃກ້ຫຼຸມດຳ. ແມ່ນລະ. ເວລາທີ່ເຂົ້າໃກ້ຫຼຸມດຳນີ້ ແຮງດຶງດູດມັນຫຼາຍ ແລ້ວແສງມັນຈະໂຄ້ງເນາະ. ເຊິ່ງແສງກໍຄືຄື້ນ ແມ່ນລະ ຄືຄື້ນແມ່ເຫຼັກໄຟຟ້າ ສັນຍານເນັດມັນກໍເປັນຄື້ນແມ່ເຫຼັກໄຟຟ້າ ນັ້ນມັນກໍເລີຍໂຄ້ງ. ເວລາມັນໂຄ້ງມັນກໍເລີຍດີເລໜ້ອຍໜຶ່ງ. ເຂົ້າໄດ້ເລີຍເນາະ. ແກ້ໄດ້ອີກ. ກ່ຽວກັນບໍ່? ສຸດຍອດເລີຍ. ເອົາ ເຮົາໄປຕໍ່ຊະເນາະ. ຄືຊິເປັນຈັ່ງຊີ້ແຫຼະ ອົດທົນເອົາ ດຽວມື້ອື່ນອັບໂຫຼດໃຫ້ໄດ້ເບິ່ງແຕ່ເຊົ້າເລີຍ. ສັນຍາ ສັນຍາ. ເມື່ອກີ້ນີ້ເຮົາຮອດກັນເລື່ອງກ່ຽວກັບແນວຄິດແຮງດຶງດູດຂອງນິວຕັນ ທີ່ວ່າເປັນຜົນລະຫວ່າງມວນກັບມວນດຶງດູດກັນ. ປະມານນີ້. ແຕ່ວ່າໄອນສະໄຕນ໌ເຂົ້າມານີ້ ໄອນສະໄຕນ໌ບອກວ່າ ເບິ່ງຕ່າງຈາກຫັ້ນ ແຮງດຶງດູດບໍ່ໄດ້ເກີດສະເພາະມວນກັບມວນເນາະ ແຕ່ມັນມີພື້ນທີ່ວ່າງ ສະເປສນະ ທີ່ເຮົາເຫັນເປັນພື້ນທີ່ວ່າງໆນະ ເຮົາເອີ້ນສະເປສນະ ອະວະກາດນະ ເປັນພື້ນທີ່ວ່າງນີ້ນະ ມັນກໍມີຜົນຕໍ່ແຮງດຶງດູດເນາະ ແລ້ວກໍເວລາກໍມີຜົນຕໍ່ແຮງດຶງດູດ. ສະນັ້ນ ມວນ ສະເປສ ແລ້ວກໍທາມ ເວລາ ຈະມີຜົນຕໍ່ກັນ. ໄອນສະໄຕນ໌ລາວບອກວ່າ ມວນເຮັດໃຫ້ອະວະກາດເກີດຄວາມໂຄ້ງ. ຈິນຕະນາການອອກບໍ່? Space time. ສະເປສເນາະ ອັນນ່າ ນັກຟີຊິກເຂົາເຈົ້າເອີ້ນລວມໆເປັນສະເປສທາມເນາະ. ຄັນໃຜເຄີຍໄດ້ຍິນ ທາມໃນທີ່ນີ້ ມັນຈະບໍ່ແມ່ນໂມງຂອງເຮົານີ້ເນາະ ມັນຈະບໍ່ແມ່ນເວລາ ຄືຕອນນີ້ແມ່ນ 7 ໂມງແລງ ຫິວເຂົ້າ ມັນຈະບໍ່ແມ່ນແບບນີ້ເນາະ. ເວລາທີ່ນີ້ກໍຄືເວລາ ຄືຊິອະທິບາຍຍັງໄງດີ? ເປັນນາມະທຳ. ມັນເປັນຄືມິຕິໜຶ່ງວ່າຊັ້ນຊະ. ຄຳວ່າມິຕິນະ ມັນຕ້ອງມີຈາກຈຸດໜຶ່ງໄປຫາຈຸດໜຶ່ງເນາະ. ແມ່ນ. ແມ່ນບໍ່? ສົມມຸດວ່າຈາກຈຸດ A ໄປຫາຈຸດ B ເນາະ ເຂົາເປັນເສັ້ນຊື່ ເຮົາເອີ້ນວ່າ ໜຶ່ງມິຕິ. ເອີ້ນສອງມິຕິ ມັນເປັນລວງດຽວ ເອີຍ ໜຶ່ງມິຕິເນາະ ໜຶ່ງມິຕິ. ຄັນສົມມຸດເຮົາເພີ່ມລວງສູງໃຫ້ມັນ ເພີ່ມຈຸດ C ເຂົ້າມາໃຫ້ມັນ ເປັນສອງ ເປັນສອງມິຕິ. ເຮົາເພີ່ມແກນ X ແກນ Y ເຂົ້າໄປ ແກນ X Y Z ເນາະ ມີຄວາມເລິກ ຄວາມຕື້ນວ່າຊັ້ນຊະ ເປັນສາມມິຕິ. ສາມມິຕິກໍຄືຈາກຈຸດໜຶ່ງໄປຫາຈຸດໜຶ່ງ. ບັດນີ້ເວລາເປັນມິຕິຈັ່ງໃດ? ເວລາມັນກໍມີເວລາໃນອະດີດ ມາຫາປັດຈຸບັນ ໄປຫາອະນາຄົດ ມັນກໍມີຈຸດຕໍ່ຈຸດ ມັນກໍເປັນມິຕິຄືກັນ. ພຽງແຕ່ວ່າເຮົາສາມາດໄປໜ້າຖອຍຫຼັງໄດ້ໃນພື້ນທີ່ ໃນສະເປສທົ່ວໄປເນາະ ເຮົາສາມາດໄປໜ້າຫຼືຖອຍຫຼັງໄດ້ ແຕ່ໃນມິຕິຂອງເວລາເຮົາໄປໄດ້ແຕ່ທາງໜ້າຢ່າງດຽວ ເຮົາຖອຍຫຼັງບໍ່ໄດ້. One way ເນາະ ປະມານນີ້. ສະນັ້ນ ເປັນ one way ຈັກກະວານຂອງເຮົາ ເຮົາຈຶ່ງເອີ້ນວ່າເຮົາຢູ່ໃນຈັກກະວານສາມມິຕິ ບວກມິຕິທີສີ່ຄືເວລາ ປະມານນີ້ເນາະ. ສະນັ້ນ ໄອນສະໄຕນ໌ລາວບອກວ່າ ແຮງດຶງດູດນີ້ນະ ເກີດຈາກຄວາມໂຄ້ງຂອງສະເປສ. ໂຄ້ງແນວໃດ? ຈິນຕະນາການວ່າເຮົາມີແຜ່ນຢາງຍືດ ເຮົາມີແຜ່ນຢາງແຜ່ນໜຶ່ງ ແລ້ວເຮົາເອົາລູກໂບລິງວາງໃສ່ ເນາະ ເອົາກົ້ນໝີເກົ່າເນາະ ເຮົາເອົາຫຍັງວາງດີ? ເອົານີ້ ອັນນີ້ ນີ້ກໍໄດ້ ອັນນີ້ ເນາະ ອັນນີ້ຄືເປັນແຜ່ນສະເປສເນາະ ເປັນແຜ່ນສະເປສ ຕົບກົ້ນມັນ ເປັນແຜ່ນສະເປສ. ແລ້ວອັນນີ້ສົມມຸດວ່າອັນນີ້ແມ່ນຕາເວັນ ຫຼື ໂລກເນາະ ເປັນມວນກ້ອນໜຶ່ງເນາະ ເວລາເຮົາວາງລົງໄປ ມວນເນາະ ຈະເຮັດໃຫ້ສະເປສນີ້ຍຸບລົງ ຄົມໄວ້ແມ່ນ ຍຸບລົງ ມັນຈະເປັນຂຸມເປັນຮູລົງຊີ້. ອັນນີ້ເຮົາຈິນຕະນາການເປັນສອງມິຕິ ເປັນແຜ່ນສອງມິຕິ ແຕ່ວ່າສະເປສໃນຄວາມເປັນຈິງມັນເປັນສາມມິຕິແມ່ນບໍ່ລະ? ສະນັ້ນມັນຈະຍຸບທຸກທິດທຸກທາງທີ່ມີມວນໄປຢູ່ ເນາະ ເວລາຍຸບຈັ່ງຊີ້ ຄືຍຸບໄປນີ້ໄປເລີຍ ຄັນມັນຍຸບຈັ່ງຊີ້ ມັນຈະເກີດເປັນຄ້ອຍລົງແມ່ນບໍ່? ເປັນຄ້ອຍລົງ ເປັນຮອຍຍຸບ. ເວລາທີ່ມີກ້ອນມວນອື່ນມາຢູ່ ນັ້ນຈະຖືກ ມັນຈະຕົກຄ້ອຍ ຖືກດູດເຂົ້າມາຫາ ນັ້ນຄືແຮງດຶງດູດ. ປະມານນັ້ນ ນັ້ນຄື ຄ້າຍໆມັນດຶງ ຄ້າຍໆມັນດຶງກັນ ຍ້ອນແຮງດຶງດູດເກີດຈາກມວນມັນດຶງກັນ ຍ້ອນວ່າມວນໄປເຮັດໃຫ້ອະວະກາດມັນໂຄ້ງ ມັນບ້ຽວ ມັນໂຄ້ງ ມັນບ້ຽວ ມັນກໍເລີຍດຶງເຂົ້າມາຫາກັນ. ນັ້ນຄືສິ່ງທີ່ໄອນສະໄຕນສະເໜີ. ບັດນີ້ ຖ້າວ່າແສງເນາະ ຖ້າວ່າອະວະກາດມັນໂຄ້ງ ແສງເດີນທາງໄປຖືກບ່ອນມັນໂຄ້ງ ບ່ອນທີ່ມີແຮງດຶງດູດ ແສງຈະໂຄ້ງເນາະ. ເວລາແສງໂຄ້ງ ແສງມັນກໍແລ່ນຊື່ໆຂອງມັນປົກກະຕິຫັ້ນແຫຼະ ພຽງແຕ່ວ່າສະເປສມັນໂຄ້ງ ເວລາທີ່ສະເປສໂຄ້ງ ພື້ນທີ່ມັນກໍເພີ່ມຂຶ້ນແມ່ນບໍ່? ແສງມັນກໍຕ້ອງໃຊ້ເວລາເດີນທາງດົນຂຶ້ນ ຈະເຮັດໃຫ້ເວລາທີ່ຢູ່ໃກ້ແຮງດຶງດູດສູງໆ ມັນຈະຊ້າລົງ. ສະນັ້ນເວລາຂອງເຮົາກັບເວລາບ່ອນທີ່ຢູ່ແຮງດຶງດູດສູງໆ ຈະບໍ່ເທົ່າກັນເນາະ. ອັນນີ້ເປັນຜົນຈາກທິດສະດີສຳພັນທະພາບທົ່ວໄປເນາະ ເປັນຜົນລວມເນາະ. ນັ້ນຄືແນວຄິດຂອງໄອນສະໄຕນ. ບັດນີ້ ເນັດຄືຊິບໍ່ລອດເນາະ ເຮົາຊິເລຄອດໄປເລື້ອຍໆ ຈົນກວ່າມັນຫຼຸດແລ້ວກັນເນາະ. ໃຜມີຄອມເມັນຫຍັງສາມາດຄອມເມັນກັນເຂົ້າມາໄດ້ ເພາະຕອນນີ້ເຮົາມີບັນຫາເລື່ອງເນັດຫຼາຍ ກໍມີແຕ່ວ່າຊິພະຍາຍາມອັດເລຄອດໄປ ແລ້ວກໍໄປຕັດຕໍ່ ແລ້ວມື້ອື່ນຈະອັບລົງ YouTube ໃຫ້ເບິ່ງເນາະ. ສະນັ້ນຕອນນີ້ ໃຜມີຄຳຖາມຫຍັງພິມເຂົ້າມາໄດ້. ຄັນສົມມຸດວ່າມັນຕັດ ເນັດມັນຊ້າແຮງຈົນໄລຟ໌ມັນຕັດແບບເມື່ອກີ້ນີ້ ກໍພິມອິນບັອກ ພິມອີ່ຫຍັງເຂົ້າມາກໍໄດ້ ຫຼືວ່າພິມຄອມເມັນຢູ່ບ່ອນອັນຮູບໂພສຫັ້ນກໍໄດ້ເນາະ. ເອົາແບບນັ້ນດີກວ່າ. ໃຜມີຄຳຖາມຫຍັງເນາະ ດຽວເຮົານຳໄປຕອບ. ແມ່ນແລ້ວ ແຕ່ວ່າຕອນນີ້ຍັງບໍ່ທັນມີຄຳຖາມຫຍັງເນາະ. ວ່າຢູ່ເບິ່ງຄືດີໆ ຄືຫາຍ ຫາຍ ເນັດຫາຍ. ບັດນີ້ໃນທິດສະດີຂອງສຳພັນທະພາບທົ່ວໄປຂອງໄອນສະໄຕນນະ ເວລາທີ່ລາວສ້າງເປັນສູດອອກມາແລ້ວ ມັນມີສິ່ງໜຶ່ງທີ່ໄອນສະໄຕນຖິ້ມເປັນບັນຫາໃຫ້ປະຊາຊົນຊາວໂລກເຈັບຫົວເນາະ. ເຮົາເອີ້ນວ່າ Einstein Field Equation ກໍຄືເປັນສູດສະໜາມຂອງໄອນສະໄຕນ ວ່ານີ້ຊະເນາະ ຊື່ເນາະ. ສູດຕົວນີ້ນີ້ເປັນສູດທີ່ແບບວ່າ ໃຜສົນໃຈໄປເສີດເບິ່ງໄດ້ເນາະ ເປັນສູດທີ່ວ່າກັນວ່າຍາກລະດັບແບບທ່າຊຽນນະ ທີ່ຈະແກ້ສູດຕົວນີ້ໄດ້ ເພາະວ່າມັນເປັນສູດມາ ເປັນສູດມາອັນໜຶ່ງເນາະ ແກ້ອອກມາແລ້ວເປັນສູດຍ່ອຍອອກມາ ແກ້ອອກມາແລ້ວເປັນສູດຍ່ອຍອອກມາ ເປັນສູດຍ່ອຍອອກມາ ໂອ້ ແຕກໄປເລື້ອຍໆເລີຍ ແຕກໄປເລື້ອຍໆເລີຍເນາະ ແກ້ຍາກຫຼາຍເນາະ ສູດຕົວນີ້. ໄອນສະໄຕນຍັງແກ້ ໄອນສະໄຕນບໍ່ເກັ່ງເລກ ໄອນສະໄຕນບໍ່ເກັ່ງເລກ ສາຍທິດສະດີເນາະ ສາຍທິດສະດີ. ບໍ່ແມ່ນອັດສະລິຍະທາງດ້ານຄະນິດສາດເນາະ. ແລ້ວກະມັນກະເປັນອີ່ຫຍັງທີ່ທ້າທາຍ ຈົນມີນັກວິທະຍາສາດຄົນໜຶ່ງຊື່ວ່າ ນິວຕັນຕິ ອ່ານຍັງໄງດີວະ ບໍ່ແມ່ນນິວຕັນ ຄົນລະຍຸກ ຄົນລະຍຸກ. ຫຼັງຈາກທີ່ວ່າໂຈດຂໍ້ນີ້ອອກມາຈາກທິດສະດີສຳພັນທະພາບເນາະ ໄດ້ 1 ປີ ມີນັກວິທະຍາສາດທ່ານໜຶ່ງຊື່ວ່າ ຄາສວາຊິວ ຄາສວາຊິວ ຊື່ປະມານເຢຍລະມັນຫຍັງພວກນີ້ແຫຼະ ປະມານນີ້ເນາະ. ເອົາໄປຄຳນວນ ແກ້ອອກມາໄດ້ ແກ້ອອກມາແລ້ວຍັງບໍ່ພໍ ຍັງສ້າງເປັນຫຼັກການຕົວໜຶ່ງທີ່ອະທິບາຍໄດ້ແບບເບສິກງ່າຍໆ ທີ່ແບບຊິມເປິ້ນງ່າຍໆເລີຍ ອອກມາເນາະ. ແລ້ວຫຼັກຂອງ ສູດຂອງຊວາຊິລນີ້ນະ ສາມາດເອົາໄປຄຳນວນ ເອົາໄປອະທິບາຍແຮງດຶງດູດຂອງຕາເວັນ. ຄືນິວຕັນອະທິບາຍແຕ່ແຮງດຶງດູດໂລກເດ້ ເອົາໄປອະທິບາຍແຮງດຶງດູດຂອງຕາເວັນ ອະທິບາຍການໂຄຈອນຂອງດາວພຸດ. ຄືດາວພຸດມັນຈະໂຄຈອນເປັນວົງລີຫັ້ນແຫຼະ ແຕ່ວ່າມັນຈະມີບາງຊ່ວງທີ່ມັນແບບ ແບບຖ້າດາວອື່ນມັນກໍໂຄຈອນ ແຕ່ດາວພຸດມັນຈະແບບມີຊ່ວງແບບແກວ່ງແບບກຶກໆ ອີ່ຫຍັງຊີ້ນະ ມັນເປັນຜົນຍ້ອນແຮງດຶງດູດຂອງຕາເວັນເນາະ ເອົາໄປອະທິບາຍຕົວນີ້ໄດ້. ແລະກະທີ່ສຳຄັນ ສູດຂອງຊວາຊິລສາມາດອະທິບາຍວ່າເວລາທີ່ແສງເດີນທາງໄປ ຫຼືວ່າເຮົາໄປຢູ່ໃກ້ບ່ອນແຮງດຶງດູດສູງໆ ເວລາຈະຊ້າລົງ ເຊິ່ງໃຫ້ຜົນກົງກັບທິດສະດີສຳພັນທະພາບທົ່ວໄປຂອງໄອນສະຕາຍ ແລະກະແກ້ສົມຜົນທີ່ໄອນສະຕາຍ ຄືທິດສະດີໄອນສະຕາຍນະ ບອກວ່າຈັ່ງຊີ້ ແຕ່ວ່າສູດນະ ຄົນທົ່ວໄປເອົາໄປໃຊ້ບໍ່ໄດ້ ແຕ່ຊວາຊິລມາເຮັດສູດຕົວນັ້ນໃຫ້ໃຊ້ງ່າຍຂຶ້ນ. ແລະກະທີ່ສຳຄັນ ສູດຂອງຊວາຊິລນີ້ນະ ເວລາທີ່ເຮົາແຕກອອກມານະ ມັນໃຫ້ຜົນທີ່ແປກປະຫຼາດເນາະ. ຜົນຕົວນັ້ນກໍຄືວ່າ ຖ້າເຮົາບີບມວນໃຫ້ມັນນ້ອຍເຂົ້າ ຖ້າເຮົາບີບມວນໃຫ້ມັນນ້ອຍເຂົ້າ ເຮົາມີມວນຢູ່ກ້ອນໜຶ່ງຊີ້ ຖ້າເຮົາບີບໃຫ້ມັນນ້ອຍເຂົ້າ ແບບນ້ອຍອີ່ຫຼີ ອັດແບບ ອັດເຂົ້າແຮງໆເນາະ ສ່ຳນີ້ຍັງບໍ່ພໍເນາະ ຈິນຕະນາການຈັ່ງຊີ້ ຕາເວັນນີ້ນະ ລັດສະໝີຂອງມັນນີ້ນະ ເສັ້ນລັດສະໝີຂອງມັນນີ້ 700,000 ກິໂລແມັດເນາະ ຖ້າເຮົາບີບຕາເວັນໃຫ້ນ້ອຍ ໃຫ້ລັດສະໝີຂອງມັນເຫຼືອ 3 ກິໂລແມັດ 700,000 ຮອດ 3 ລັດສະໝີຄືເຄິ່ງວົງມົນ ເຄິ່ງວົງມົນ ແມ່ນລະ ອັນເຕັມກໍຄື ແສນ ລ້ານສີ່ ລ້ານສີ່ ເນາະ ໃຫ້ບີບລົງໃຫ້ເຫຼືອ 3 ກິໂລແມັດ ບີບໃຫ້ລົງເຫຼືອ 6 ກິໂລແມັດໃນ ປະມານນີ້ ຈິນຕະນາການ ເສັ້ນຜ່າສູນກາງໃຫ້ເຫຼືອ 6 ກິໂລແມັດ. ຄັນແມ່ນໂລກ ໂລກເຮົາເສັ້ນຜ່າສູນກາງເທົ່າໃດ? ບໍ່ຈື່ ບໍ່ຈື່ຄືກັນເນາະ ແຕ່ເຮົາບີບໂລກໃຫ້ເຫຼືອ 1 ເຊັນ 1 ເຊັນຕິແມັດ 1 ເຊັນ ເນາະ ໂລກເທົ່ານີ້ລະໂລກ ເນາະ ຜົນຂອງຊວາຊິລນະ ໃຫ້ຄຳຕອບວ່າຖ້າເຮົາບີບມວນໃຫ້ມັນລົງໄດ້ຂະໜາດນີ້ນະ ໃຫ້ຮອດຄ່າໃດຄ່າໜຶ່ງຂະໜາດນີ້ນະ ມັນຈະກາຍເປັນດາວທີ່ມີແຮງດຶງດູດມະຫາສານຈົນແສງໜີອອກມາບໍ່ໄດ້ ແລ້ວຕໍ່ມານັກວິທະຍາສາດເອີ້ນກັນວ່າຫຼຸມດຳ. ຄືຫຼັງຈາກທີ່ຈອນ ມິດເຊລ ສະເໜີໄວ້ຕັ້ງແຕ່ປີ 1784 ຈົນມາຮອດປີ 1916 ຄຳວ່າຫຼຸມດຳຈຶ່ງກັບຄືນມາອີກຄັ້ງ ປະມານນີ້ ຍ້ອນຜົນຈາກທິດສະດີສຳພັນທະພາບທົ່ວໄປ ປະມານນີ້. ຮອດນີ້ເຮົາກະມີຫຼຸມດຳຢ່າງເປັນທາງການລະ ເຢ້ ແຕ່ວ່າຫຼຸມດຳໃນຍຸກນີ້ເປັນຫຼຸມດຳທີ່ທິດສະດີບອກ ທິດສະດີຄຳນວນອອກມາໄດ້ ແຕ່ບໍ່ມີໃຜເຄີຍເຫັນ ແລ້ວກໍບໍ່ຮູ້ອີກວ່າຊິເຫັນມັນໄດ້ຈັ່ງໃດ ປະມານນີ້. ແຕ່ວ່າຄັນທິດສະດີບອກວ່າມີ ມັນກໍໜ້າຈະມີ ແຕ່ວ່າຕ້ອງລໍຖ້າການພິສູດ. ສະນັ້ນຫຼັງຈາກທີ່ມີການຄົ້ນພົບທິດສະດີຕົວນີ້ອອກມາປຶບ ແລ້ວກໍກາຍເປັນໜ້າທີ່ຂອງນັກດາລາສາດໃນບັດນີ້ ນັກດາລາສາດ ນັກສ່ອງດາວ ອີ່ຫຍັງຕ່າງໆ ຕ້ອງຄົ້ນພົບໃຫ້ໄດ້ ແຕ່ວ່າກໍຍັງບໍ່ໄດ້ເນາະ. ປີເມື່ອກີ້ເຮົາປີເທົ່າໃດກໍ 1916 16 16 ເນາະ ຫຼັງຈາກສຳພັນທະພາບທົ່ວໄປ ທົ່ວໄປ ແລ້ວຈົນມາຮອດປີ 1931 ກະ 10 ກວ່າປີເນາະ 10 ປາຍປີ 14 ປີ 11 15 ປີ 15 ປີ 31 ເນາະ ມີນັກຟີຊິກສັນຊາດ ລາວຄົນອິນເດຍ ແຕ່ວ່າຖືສັນຊາດອາເມລິກາເນາະ ລາວຊື່ວ່າ ອ່ານຊື່ອິນເດຍ ຊື່ອິນເດຍເນາະ ລາວຊື່ວ່າ ສຸບຣາມັນຍັນ ຈັນ ຈັນ ສຸບຣາມັນຍັນ ສຸບຣາມັນຍັນ ຈັນດຣາເສກຂາ ຈັນດຣາເສກຂາ ເສກຂາ ຫຍັງປະມານນີ້ເນາະ ຈັນດຣາເສກຂາ ຈັນດຣາເສກຂາ ຫຍັງປະມານນີ້ ຊື່ອິນເດຍ ຈັນດາ ເອີ້ນລາວຈັນດາ ຈັນດາ ອ້າຍຈັນດາເນາະ ຈັນດາ ລາວໄດ້ຄົ້ນພົບ ແລະກະສ້າງທິດສະດີທີ່ອະທິບາຍວົງຈອນຊີວິດຂອງດາວລຶກ Massive Black Hole Sagittarius A ເວລາລວມກັບຂອງ ຈະເປັນແນວໃດ? Massive Black Hole ທີ່ຢູ່ໃຈກາງ ດຽວເຮົາຈະເວົ້າຮອດ ປີແສງແມ່ນຫຍັງ? ຍັງແຈກປຶ້ມຢູ່ຫວາ? ແຈກເນາະ ຕອນທ້າຍເນາະ ຕອນທ້າຍເຮົາແຈກປຶ້ມ ຫາທາງໄປຈົນໄດ້. ເມື່ອກີ້ເຮົາຮອດໃສລະ? ເຮົາຫ້າມມີການດາວໂຫຼດຢູ່ນີ້ແລ້ວ. ເຮົາເຫັນແລ້ວ ມັນນັ້ນ Black Hole ຢູ່ໃສ? Black Hole ຢູ່ເທິງ. ໂອເຄ ເມື່ອກີ້ເຮົາຮອດໃສ? ຮອດຄົນອິນເດຍ ຄົນອິນເດຍ ຄົນອິນເດຍ ໂອ້ຍ ອ້າຍສົມຫຍັງກໍ ອ້າຍສົມ ອ້າຍຈັນດາ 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 ສຸບຣາມັນຍັນ ຈັນດາເສຂະເນາະ ຄະເສນ ຫຼື ເສຂະ ຄະເສນ ບໍ່ຮູ້ວ່າຄັນອ່ານ ເຮົາບໍ່ຮູ້ຫຼັກການອ່ານຂອງເພິ່ນເນາະ. ໂອເຄ ລາວຄົ້ນພົບ ແລ້ວກະອະທິບາຍວົງຈອນຊີວິດຂອງດາວລຶກ ເປັນຄົນທຳອິດຂອງໂລກທີ່ອະທິບາຍວົງຈອນຊີວິດດາວລຶກໄດ້ເນາະ ແລະກະຜົນຈາກທິດສະດີໂຕນີ້ເຮັດໃຫ້ລາວໄດ້ໂນເບວສາຂາຟີຊິກປີ 1983. ຜູ້ນີ້ນັກຟີຊິກ ຄົ້ນພົບ ໂນເບວເລີຍໄດ໋. ຄົ້ນພົບຕັ້ງແຕ່ 1931 ໄດ້ປີ 83 ເກືອບ 50 ປີ. ແຕ່ລາວຍັງບໍ່ຕາຍປະ. ຄືນັກວິທະຍາສາດທີ່ຈະໄດ້ລາງວັນໂນເບວນີ້ນະ ນອກຈາກຕ້ອງສ້າງຜົນງານທີ່ກະທົບຕໍ່ໂລກວົງກວ້າງແລ້ວນີ້ນະ ຍັງຕ້ອງອາຍຸຍືນພໍ ທີ່ຈະມາເອົາ. ແທ້ ເພາະວ່າໂນເບວມີຫຼັກການຢູ່ວ່າຈະບໍ່ມອບໃຫ້ຄົນທີ່ຕາຍແລ້ວ. ແມ່ນ. ສະນັ້ນຄືສ້າງຜົນງານດີແລ້ວຍັງບໍ່ພໍ ຕ້ອງອາຍຸຍືນ. ອາຍຸຍືນອີກ. ແມ່ນແລ້ວ. ກໍງົງຢູ່ໄດ໋ວ່າເປັນຫຍັງເຂົາເຈົ້າຄືໃຫ້ຊ້າແບບ ຍ້ອນວ່າຕ້ອງຖ້າເບິ່ງຜົນຂອງມັນກ່ອນ ເພາະວ່າຟີຊິກນີ້ມັນຊິເປັນແບບວ່າ ຟີຊິກມັນຊິເປັນແບບວ່າ ຊິວ່າຈັ່ງໃດ ຟີຊິກສາຍທິດສະດີມັນຄົ້ນຄວ້າອອກມາແລ້ວ ມັນເປັນທິດສະດີແລ້ວມັນຈັບຕ້ອງບໍ່ທັນໄດ້ ຕ້ອງຖ້າເບິ່ງຜົນທີ່ວ່າມັນຈັບຕ້ອງໄດ້ກ່ອນ ຫຍັງປະມານນີ້. ຕ້ອງໄດ້ອັນນັ້ນເນາະ ຕ້ອງໄດ້ໃຫ້ຮູ້ລາຍລະອຽດຂອງມັນອີກ. ແມ່ນ ຄ້າຍໆ ປີເຕີ ຮິກສ໌ ທີ່ອັນຄົ້ນພົບອະນຸພາກຮິກສ໌ໂບຊອນ ສະເໜີໄວ້ວ່າ ຄຳນວນໄວ້ວ່າມັນໜ້າຈະມີ ຫຼັງຈາກ ຈົນປີ 2000 ເທົ່າໃດກໍ 2013 ຫຼື 14 ແຫຼະ. 2012. 2012 ຫຼື 2013 ແຫຼະ. ເຊີນ ຈຶ່ງວ່າ ຈຶ່ງພິສູດໄດ້ວ່າອະນຸພາກຮິກມີແທ້ ແລ້ວກະປີຕໍ່ມາຈຶ່ງປະກາດວ່າໄດ້ໂນເບວ. ລາວກໍເປັນພໍ່ຕູ້ ຕັ້ງແຕ່ຕອນຍັງ ໂອ້ ຍັງ 50 ປີ ຄິດເອົາເລີຍ 50 ປີຈຶ່ງໄດ້ລາງວັນ ຄິດເອົາເລີຍ. ລາວສະເໜີທິດສະດີໄວ້ຕັ້ງແຕ່ 50 ປີກ່ອນ ແລ້ວຫາກັນມາ ຫາກໍມາພິສູດໄດ້. ລູກສິດບອກໄປບອກ ລາງວັນໂນເບວນີ້ຕ້ອງໄດ້ 50 ປີຂຶ້ນ. ຢູ່ເຮືອນ ເຮືອນຢູ່ມະຫາວິທະຍາໄລແຫຼະ ລູກສິດພາກັນໄປ ແລ້ວກະໄປເຄາະປະຕູ ແລ້ວກະອີ່ຫຍັງກໍ ມັນມີສັບເຂົາເຈົ້ານະ ວ່າຜົນການທົດລອງນີ້ຢັ້ງຢືນວ່າມັນໃກ້ ມັນໜ້າຈະຖືກແລ້ວນະ ມັນຈະມີສັບອີ່ຫຍັງແຫຼະ ແລ້ວຊິກມາອີ່ຫຍັງກຳລັງສອງຢ່າງ ເປັນສັບປະມານວ່າຜົນການທົດລອງທາງອະນຸພາກນີ້ນະ ຄັນໄດ້ຕົວເລກຕົວນີ້ອອກມານີ້ນະ ຖືວ່າມີໜ້າເຊື່ອຖືສູງເນາະ. ອັນ ຄືຜົນລວມ. ແມ່ນລະ ເມຍລາວຈົນວ່າ ອັນນີ້ແມ່ນໂຈກບໍ ອີ່ຫຍັງປະມານນີ້ແຫຼະ. ບໍ່ໂຈກໄດ໋ຊັ້ນເດ ແລ້ວກໍເຮຮາກັນວ່າໄດ້ ເພາະວ່າຫຼັງຈາກທີ່ຮູ້ວ່າ ຫຼັງຈາກທີ່ລາວຮູ້ວ່າຜົນການທົດລອງນີ້ຢັ້ງຢືນວ່າອະນຸພາກຮິກສ໌ມີແທ້ນະ ຄືເອົາເລີຍ ແນ່ນອນເລີຍ ໂນເບວນອນມາເລີຍ ຄືຜົນຕົວນີ້ມັນຍິ່ງໃຫຍ່ຫຼາຍ. ຕັ້ງຊື່ຕາມຊື່ລາວເລີຍ. ແມ່ນແລ້ວ. ປະມານນີ້ ເຮົາອອກນອກເລື່ອງກັນໜ້ອຍໜຶ່ງ ແລ້ວກະ ອັນນັ້ນລາວຮູ້ອະທິບາຍວົງຈອນຊີວິດຂອງດາວລຶກແບບ ແຕ່ວ່າຍັງບໍ່ທັນຮັດກຸມພໍ ຍັງບໍ່ທັນຮອບດ້ານເນາະ. ແລ້ວກະມາຕໍ່ອີກໃນປີ 1964 ຜູ້ນີ້ກະດັງເນາະ ຜູ້ນີ້ຊື່ວ່າ ເຊີ ໂຣເຈີ ເພັນໂຣສ ເຄີຍໄດ້ຍິນບໍ່? ໂຣເຈີ ເພັນໂຣສ. ຮູ້ແຕ່ໂຣເຈີຫັ້ນແຫຼະ. ແລ້ວຕົວລະຄອນນີ້ໂຜ່ ຕົວລະຄອນນີ້ປາກົດຕົວຢູ່ໃນຮູບເງົາເລື່ອງໜຶ່ງ ຮູບເງົາເລື່ອງນັ້ນແມ່ນ The Theory of Everything ປະຫວັດຂອງ Stephen Hawking. ຜູ້ນີ້ເປັນ professor ອາຈານທີ່ປຶກສາທີ່ເປັນຄົນ ເປັນອາຈານຂອງ Stephen Hawking ທີ່ພາລາວເຂົ້າຫ້ອງອັນ ແມ່ນແລ້ວ ແມ່ນແລ້ວ. ຜູ້ນີ້ແຫຼະ ໂຣເຈີ ເພັນໂຣສ ນີ້ເນາະ. ຫ້ອງນັ້ນໂຫດແບບ ລາວ ໂອ້ ສ້າງນັກຟີຊິກດັງໆເນາະ. ລາວໄດ້ຄົ້ນພົບວ່າ ຖ້າດາວລຶກນີ້ນະ ມັນມີມວນຫຼາຍໆນະ ເວລາທີ່ມັນລະເບີດປຶ້ມແລ້ວ ມັນຈະຍຸບກາຍເປັນຫຼຸມດຳ. ລາວອະທິບາຍເລີຍ ແບບໄປຂະຫຍາຍທິດສະດີຂອງອັນ ອ້າຍຄົນອິນເດຍເນາະ ອ້າຍຈັນດາ ອ້າຍຈັນດາ ໃຫ້ນັ້ນຂຶ້ນເນາະ. ສະນັ້ນ ສອງຄົນນີ້ຖືວ່າເປັນຜູ້ທີ່ຖືກບັນທຶກຊື່ວ່າຄົ້ນພົບຈຸດກຳເນີດຂອງຫຼຸມດຳເນາະ ຈັນດາກັບອັນເພັນໂຣສເນາະ ອາຈານຂອງຮອກກິງເນາະ ອາຈານຂອງສະຕີເຟັນ ຮອກກິງ. ແລ້ວວັນນີ້ເຮົາເບຣກຈາກເລື່ອງຫຼຸມດຳ ເຮົາມາອະທິບາຍເລື່ອງອັນດາວລຶກກ່ອນຈັກໜ້ອຍໜຶ່ງ. ເມື່ອກີ້ນີ້ເວົ້າເນາະ ດາວລຶກ ວ່າມັນເປັນຍັງໄງເນາະ. ທີ່ເຮົາຮູ້ມັນ ເຮົາເອີ້ນວ່າດາວ ດາວ ດາວ ແລ້ວທີ່ຈິງແລ້ວຫຼັກການວິທະຍາສາດມັນຈະແບ່ງອອກມາ. ແມ່ນແລ້ວ. ດຽວເຮົາຊິສະຫຼັບໄປເບິ່ງຮູບນຳກັນ. ໜ້າຈະເຫັນຮູບເນາະ. ຍັງ ຍັງບໍ່ທັນຂຶ້ນເທື່ອ. ຕອນນີ້ເນັດກໍໜ້າຈະຄົງທີ່ຢູ່. ໄດ້ແລ້ວ ໄດ້ແລ້ວ. ໂອເຄ. ຫຼຸມດຳຫາຍແລ້ວເດ້ ຊ່ວງນີ້ ຫຼຸມດຳຫາຍໄປແລ້ວ. ດາວລຶກເນາະ ເຮົາອະທິບາຍພື້ນຖານກ່ຽວກັບວັດຖຸໃນອະວະກາດກັນໜ້ອຍໜຶ່ງ. ຄືເວລາກາງຄືນທີ່ເຮົາຫຼຽວຂຶ້ນໄປເທິງຟ້າ ມີຫຍັງຖາມໄດ້ເດີ ບໍ່ເຂົ້າໃຈບ່ອນໃດ. ມັນເລີ່ມຊິເຂົ້າສູ່ຄວາມຊັບຊ້ອນ. ຕອນນີ້ເຮົາຊິຂຸ້ນຂ້ຽວແລ້ວເນາະ. ກໍຄືເວລາເຮົາເບິ່ງອອກໄປ ເທິງທ້ອງຟ້າເຮົາເຫັນດາວຍິບໆເນາະ ສ່ວນໃຫຍ່ແລ້ວແມ່ນດາວລຶກເນາະ ພາສາອັງກິດເອີ້ນວ່າ star ເນາະ ຫຼືເອົາງ່າຍໆ ເຮົາເອີ້ນວ່າດາວເນາະ ພວກນີ້ແມ່ນດາວທີ່ມັນເປັ່ງແສງດ້ວຍຕົວເອງນີ້ເນາະ ເພາະໂລກ ເດືອນ ອີ່ຫຍັງນີ້ເຮົາເອີ້ນດາວເຄາະເນາະ planet ເນາະ. ສະນັ້ນ star ຄວາມໝາຍຂອງ star ແມ່ນດາວແບບຕາເວັນ ຕາເວັນນີ້ແມ່ນ star ດາວທີ່ມັນເປັ່ງ ແລ້ວດາວອັນອື່ນຍິບໆທີ່ເຮົາເຫັນເຕັມຟ້າກໍແມ່ນຄ້າຍໆຄືຕາເວັນໝົດ. ດາວທີ່ນອກຈາກ star ເຮົາຫຼຽວຂຶ້ນໄປນອກຈາກ star ແລ້ວ ອັນອື່ນເຮົາເກືອບບໍ່ເຫັນເລີຍ. ດາວເຄາະເຮົາເຫັນແຕ່ ພວກໃກ້ໆ ສາມສີ່ດວງ ດາວອັງຄານ ເດືອນ ດາວອັງຄານ ອັນນະ ດາວພະຫັດ ດາວເສົາ ດາວເສົາກໍຍັງຕ້ອງໃຊ້ກ້ອງ ເຫັນເປັນຈຸດນ້ອຍໆ ບໍ່ຮູ້ເລີຍວ່າແມ່ນດາວເສົາແມ່ນບໍ່ ແຕ່ວ່າ ບໍ່ເຫັນວົງແຫວນ ຕ້ອງໃຊ້ກ້ອງ ແມ່ນ ປະມານນີ້. ກະສະນັ້ນວັດຖຸສ່ວນໃຫຍ່ທີ່ເຮົາຫຼຽວຂຶ້ນໄປລະ ເຮົາເຫັນເປັນແສງຍິບຍັບແມ່ນດາວລຶກ ດາວລຶກເນາະ. ແລ້ວດາວລຶກນີ້ມັນມີວົງຈອນຊີວິດຂອງມັນ ຕາເວັນຄືກັນ ຈາກການຄຳນວນຂອງນັກວິທະຍາສາດເນາະ ບອກວ່າຕາເວັນເຮົານີ້ຍັງເປັນໄອ້ບ່າວຢູ່ ຍັງເປັນບ່າວ ໄວກາງຄົນພໍດີ ກຳລັງຊິເລີ່ມເຂົ້າໄວກາງຄົນເນາະ ແລ້ວມັນຍັງຊິມີອາຍຸຢູ່ໄປອີກພຸ້ນແຫຼະ ປະມານ 4000 ກວ່າລ້ານປີ ມັນຈຶ່ງຊິຮອດຈຸດດັບຂອງມັນ. ຄືດາວລຶກມັນກໍມີອາຍຸໄຂ ມີວົງຈອນຊີວິດ. ນີ້ຄືສິ່ງທີ່ເຮົາກຳລັງຊິອະທິບາຍເນາະ. ວົງຈອນຊີວິດຂອງດາວລຶກນີ້ມັນໜ້າສົນໃຈ. ເບິ່ງຈາກໃນຮູບທີ່ປາກົດຢູ່ໃນໜ້າຈໍຂະນະນີ້ເນາະ ເຮົາຊິພະຍາຍາມອະທິບາຍເນາະ. ເຫັນໄວ້ແລ້ວ ເຫັນໄວ້ແລ້ວ. ດາວລຶກນີ້ ເຂົາເຈົ້າບອກວ່າ ດາວລຶກນີ້ເນາະ ມັນຈະຈັດຢູ່ໃນປະມານ ແບ່ງເປັນກຸ່ມໃຫຍ່ໆໄດ້ປະມານສີ່ກຸ່ມເນາະ. ອັນທີໜຶ່ງແມ່ນ Big Star ແບບວ່າໃຫຍ່ເລີຍ ຄືພວກດາວລຶກທີ່ມັນໃຫຍ່ໆນີ້ ມັນຈະເປັນສີຟ້າເນາະ ສີຟ້າ ແຕ່ວ່າອົງປະກອບຂ້າງໃນຄືກັນກັບຕາເວັນເລີຍ ແຕ່ວ່າມັນຈະເປັນສີຟ້າຍ້ອນຫຼາຍໆຢ່າງ ເລື່ອງຄວາມຮ້ອນອີ່ຫຍັງເນາະ ເພາະປະລິມານມັນສູງກວ່າ ຄວາມຮ້ອນສູງກວ່າ. ສີຟ້າກັບສີສົ້ມ ອັນໃດຮ້ອນກວ່າກັນ? ສີສົ້ມ. ເຫັນໄຟເນາະ ສີຟ້າກັບສີແດງ ສີສົ້ມນີ້ ອັນໃດຮ້ອນກວ່າກັນ? ສີແດງລະຮ້ອນ. ບໍ່ເຄີຍຖືກໄຟສີຟ້າລວກ. ບໍ່ເຄີຍຖືກໄຟສີຟ້າລວກ ກໍຕອບບໍ່ໄດ້. ໄຟສີຟ້າ ໃຫ້ທຽບໃສ່ຫຍັງວະ? ເອົ້າ ງົງ. ໄຟສີຟ້ານີ້ ນະ ອ້າວ ຈິນຕະນາການ ນີ້ໆ ຈິນຕະນາການດາວນີ້ເນາະ ມັນຈະມີຕັ້ງແຕ່ສີນ້ຳຕານໄລ່ຂຶ້ນມາອອກ ສີສົ້ມ ສົ້ມໆ ແດງໆ ເຫຼືອງໆ ຂາວໆ ໄປຟ້າ. ຕົວໃດຮ້ອນທີ່ສຸດ? ໂອ້ຍ ໜ້າຈະແດງລະ. ອັນນີ້ວ່າແດງ. ປີເຕີວ່າຫຍັງ? ຕອບເມື່ອກີ້ເດ້ ຕອບບໍ່ໄດ້. ຕອບບໍ່ໄດ້ເນາະ. ອັນນີ້ເປັນເລື່ອງ ເຮົາເຄີຍອະທິບາຍຕອນແລ້ວນີ້ເນາະ ເລື່ອງຍ່ານແສງ ເລື່ອງຄື້ນແມ່ເຫຼັກໄຟຟ້າ. ແມ່ນລະ ເລື່ອງຄື້ນແມ່ເຫຼັກໄຟຟ້າ ຫຍັງປະມານນີ້. ອັນນີ້ຊິເອົາໄປອະທິບາຍອີກຄັ້ງໜຶ່ງຕອນຄື້ນແມ່ເຫຼັກໄຟຟ້າພິເສດ. ຕອນນີ້ເຮົາຖິ້ມເປັນປິດສະໜາໃຫ້ສົງໄສກັນໄວ້ ວ່າອັນໃດຮ້ອນກວ່າກັນ ວ່າຕົວໃດຮ້ອນກວ່າກັນ ລະຫວ່າງສີແດງ ສີຟ້າ ສີເຫຼືອງ ສີສົ້ມເນາະ. ສະນັ້ນມາເບິ່ງ star ເນາະ ພວກໃຫຍ່ໆ ມັນຈະເປັນອອກໄປໂທນສີຟ້າໆເນາະ ຮອງລົງມາກໍເປັນຂະໜາດກາງໆເນາະ ຈະເປັນອອກເປັນສີເຫຼືອງໆ ແບບຕາເວັນເຮົາ. ຕາເວັນເຮົາຈັດຢູ່ໃນຂະໜາດກາງໆທົ່ວໄປ ທີ່ພົບເຫັນໄດ້ຫຼາຍເລີຍເນາະ ທີ່ພົບເຫັນໄດ້ຫຼາຍເລີຍ. ແລ້ວກໍຈະມີພວກຂະໜາດນ້ອຍໆ ແລ້ວກໍນ້ອຍຫຼາຍ ນ້ອຍອີ່ຫຼີ. ເວລາທີ່ເຮົາທຽບວ່າຕາເວັນກັບພວກ giant ນີ້ນະ ພວກທີ່ເປັນດາວຍັກນີ້ນະ ຂະໜາດນີ້ຕ່າງກັນແບບ ຕ່າງກັນໂຄດເລີຍເດ້. ຄືຕາເວັນເຮົາສ່ຳເມັດນ້ອຍໆເມັດໜຶ່ງເລີຍ ຖ້າທຽບໃສ່ພວກນັ້ນເນາະ. ເຄີຍເຫັນຮູບທີ່ເອົາໂລກໄປທຽບກັບດາວພະຫັດບໍ່? ຄືໂລກນີ້ຈະນ້ອຍ ດາວພະຫັດ ອັນນີ້ຄືຕາເວັນເຮົາເປັນໂລກ ຫຼືດາວພະຫັດເປັນພວກ giant. ແລ້ວເອົາໂລກເຮົາໄປທຽບກັບຕາເວັນແບບ ໂລກເຮົານ້ອຍໆເມັດໜຶ່ງ ແລ້ວເອົາຕາເວັນເຮົາໄປທຽບກັບຕາເວັນພວກ ພວກໃຫຍ່ໆນີ້ ຄົນລະເລື່ອງເລີຍ. ຕາເວັນເຮົາກໍນ້ອຍໆອີກ. ບາດນີ້ເຮົາມາເບິ່ງວົງຈອນຊີວິດຂອງມັນເນາະ. ຈຳພວກດາວຂະໜາດນ້ອຍເນາະ ເຂົາເອີ້ນວ່າເປັນມວນຕອນທີ່ມັນເລີ່ມຕົ້ນນະ. ຖ້າວ່າມວນເລີ່ມຕົ້ນຂອງມັນນ້ອຍກວ່າມວນຂອງຕາເວັນໃນປັດຈຸບັນນີ້ປະມານສອງເທົ່າເນາະ ປະມານນີ້. ມັນຈະ ເວລາທີ່ມັນໝົດອາຍຸໄຂເນາະ ກໍຄື ເວົ້າຂ້າມໄປໜ້ອຍໜຶ່ງ ແຕ່ພວກດາວນີ້ນະ ໂຄງປະກອບສ້າງຂອງມັນ ມັນຈະບໍ່ໄດ້ເປັນພື້ນແຂງໆຄືດາວເຄາະ. ດາວເຄາະມັນຈະເປັນຫີນ ເປັນເຫຼັກ ເປັນຫຍັງໄປເນາະ. ແຕ່ວ່າພວກດາວລຶກນີ້ມັນຈະເປັນແກັສ ຫຼັກໆກໍແມ່ນທາດເບົາ ແລະ ເປັນໄຮໂດຣເຈນເນາະ. ແລ້ວຢູ່ແກນກາງຂອງດາວລຶກມັນຈະມີ ເຮົາເອີ້ນວ່າເກີດການເຜົາໄໝ້ເປັນປະຕິກິລິຍານິວເຄລຍຟິວຊັນ ເນາະ ຟິວຊັນເນາະ. ປະຕິກິລິຍານິວເຄລຍມີສອງຊະນິດເນາະ ມີຟິວຊັນກັບຟິດຊັນ ຟິດຊັນເນາະ. ຟິດຊັນ ຟິວຊັນເນາະ ຟິວຊັນ ມັນບໍ່ ຟິດຊັນນີ້ຈະແມ່ນປະຕິກິລິຍາຂອງທາດໜັກເນາະ ຟິວຊັນແມ່ນປະຕິກິລິຍາຂອງທາດເບົາເນາະ. ແລ້ວໂຕປະຕິກິລິຍາຂອງທາດໜັກນີ້ແມ່ນທີ່ເຮົາເຮັດໂຮງງານນິວເຄລຍນີ້ແຫຼະ ເອົາພວກຢູເຣນຽມທີ່ມັນເປັນທາດໜັກມາເຮັດປະຕິກິລິຍາ ເຊິ່ງມັນອັນຕະລາຍຢູ່ ມັນມີກຳມັນຕະພາບລັງສີເນາະ. ຖ້າເປັນທາດເບົາ ມັນຈະບໍ່ມີກຳມັນຕະພາບລັງສີທີ່ອັນນັ້ນກວ່າເນາະ. ສະນັ້ນ ປັດຈຸບັນນີ້ເຂົາເຈົ້າກໍພະຍາຍາມຄົ້ນຄວ້າຫາວິທີເຮັດໂຮງໄຟຟ້ານິວເຄລຍແບບຟິວຊັນ. ຄັນເຮັດໄດ້ນີ້ຈະເປັນພະລັງງານສະອາດ ແລະ ໃຊ້ໄດ້ຍາວເລີຍ ຄືຈຳລອງແກນກາງຂອງຕາເວັນເລີຍ ປະມານນີ້. ແລ້ວທາງໃນມັນເປັນປະຕິກິລິຍາຟິວຊັນ ເຊິ່ງປະຕິກິລິຍາຟິວຊັນນີ້ມັນເຜົາໄໝ້ເຮັດໃຫ້ມັນເກີດການດັນອອກເນາະ ດັນອອກ. ແຕ່ວ່າປົກກະຕິແລ້ວມັນຕ້ອງລະເບີດຕຸ້ມໄປເລີຍ ແຕ່ມັນບໍ່ຕຸ້ມ ເພາະວ່າທາງກາງມັນເປັນຫຍັງ? ມັນເປັນມວນ ມວນທີ່ຂະໜາດໃຫຍ່. ຄັນມວນຂະໜາດໃຫຍ່ມັນມີຫຍັງ? ແຮງດຶງດູດຫຼາຍ. ແຮງດຶງດູດມັນເຮັດຫຍັງລະ? ມັນດູດເຂົ້າ. ສະນັ້ນມັນມີສອງແຮງຢູ່ໃນດາວລຶກເນາະ ມີສອງແຮງ ແຮງໜຶ່ງລະເບີດອອກ ແຮງໜຶ່ງດູດເຂົ້າ ເຮັດໃຫ້ມັນກໍເລີຍຄົງໂຕເປັນດາວແກັສທີ່ເຜົາໄໝ້ຢູ່ຕະຫຼອດເວລາເນາະ ປະມານນີ້. ບາດນີ້ຄັນຖ້າວ່າເວລາທຸກຄັ້ງທີ່ມັນເຜົາໄໝ້ແລ້ວມັນຈະປ່ອຍພະລັງງານອອກ. ເວລາມັນປ່ອຍພະລັງງານອອກ ມວນມັນຈະຫຼຸດລົງເນາະ ຄ້າຍໆເຊື້ອເພີງເລີ່ມໝົດນະເນາະ. ຮອດຂັ້ນໃດໜຶ່ງ ເວລາທີ່ມັນໃກ້ຊິຕາຍປຶບແລ້ວ ແຮງທີ່ດັນອອກມັນຈະເລີ່ມສູ້ແຮງທີ່ຍຸບເຂົ້າບໍ່ໄດ້ເນາະ. ແຮງທີ່ຍຸບເຂົ້າຈະດຶງໃຫ້ມັນຍຸບເຂົ້າໄວໆ ແລ້ວເຮັດໃຫ້ເປືອກຂ້າງນອກ ປະຕິກິລິຍາຟິວຊັນມັນຈະໝົດ ແລ້ວເປືອກຂ້າງນອກມັນຈະກະຈາຍອອກ. ຄັນພວກດາວຂະໜາດນ້ອຍມັນຈະກະຈາຍເປັນ ເຂົາເຈົ້າເອີ້ນວ່າ planetary nebula ເນາະ ຫຼືວ່າເປັນ ແປກໍເປັນເນບິວລາດາວເຄາະ ກຸ່ມເມກ ເປັນກຸ່ມເມກທີ່ບໍ່ໃຫຍ່ເດ້ ທີ່ບໍ່ແມ່ນເນບິວລາຂະໜາດໃຫຍ່ ເປັນຂະໜາດ ເຮົາເບິ່ງຈາກກ້ອງແລ້ວມັນຄ້າຍໆດາວເຄາະ ເຂົາເຈົ້າກໍເລີຍເອີ້ນວ່າເປັນເນບິວລາ planetary ເນາະ. ແລ້ວສ່ວນທາງກາງມັນກໍຈະຍຸບເຂົ້າເປັນດາວແຄະເນາະ ເປັນດາວແຄະ ບາງອັນກໍຈະເປັນດາວແຄະດຳ ດາວແຄະຂາວເນາະ. ຄັນພວກຂະໜາດ ແມ່ນລະ ພວກຂະໜາດນ້ອຍໆຫຼາຍນີ້ ມັນຈະເປັນ ຍຸບເປັນດາວແຄະປະເພດຄາບອນ ອົງປະກອບສ່ວນໃຫຍ່ຈະເປັນຄາບອນເລີຍ ເພາະວ່າມັນຍຸບຈົນປ່ຽນທາດໄປເປັນອື່ນບໍ່ໄດ້ ມັນຈະເປັນຄາບອນ. ຖ້າວ່າໃຫຍ່ຂຶ້ນມາອີກໜ້ອຍໜຶ່ງເນາະ ພວກ small star ປະມານ ມວນເລີ່ມຕົ້ນມັນຈະປະມານ 2 ຫາ 8 ເທົ່າຂອງຕາເວັນນີ້ນະ ມັນຈະຄືກັນເລີຍເນາະ ແລະຈະກາຍເປັນດາວແຄະທີ່ເປັນອົງປະກອບຂອງອອກຊີເຈນ ປະມານນີ້. ແລ້ວໃນບາງຄັ້ງເຂົາເຈົ້າພົບວ່າດາວພວກທີ່ເປັນ small star ນະ ມັນອາດຈະເກີດ ບາງຄັ້ງມັນຈະບໍ່ກະຈາຍອອກເປັນເນບິວລາ ບາງຄັ້ງເວລາມັນຢູ່ໃກ້ກັນ ມັນຈະດູດເຂົ້າຫາກັນ ແລ້ວເກີດເປັນໂນວາ ບໍ່ແມ່ນຊູເປີໂນວາເດ້ ໂນວາແບບຟຶບບາດໜຶ່ງ ເວລາເຮົາສ່ອງໃນອະວະກາດ ເຂົາເຈົ້າຈະເຫັນເປັນແສງຟາບຂຶ້ນມາບາດໜຶ່ງ ແລ້ວກໍຫາຍໄປ ມັນຈະບໍ່ດົນຄືຊູເປີໂນວາເນາະ. ໃນກໍລະນີທີ່ມັນຕຳກັນນະ ອາດຈະງົງວ່າເປັນຫຍັງມັນຄືຕຳກັນ ມັນກໍມີເສັ້ນໂຄຈອນມັນຕ່າງຫາກ ເປັນຫຍັງຄືຕຳ ເປັນຫຍັງດາວສອງດວງມັນຕ້ອງມາຕຳກັນເວລາມັນຕາຍ? ເປັນຫຍັງ? ເພາະມັນຢູ່ໃກ້ກັນ ມັນຢູ່ໃກ້ ແລ້ວເປັນຫຍັງມັນຢູ່ໃກ້ກັນ? ມັນຮັກກັນ ເພາະວ່າຫຍັງ? ເພາະວ່າດາວໃນຈັກກະວານເນາະ ດາວໃນຈັກກະວານ ສ່ວນໃຫຍ່ເລີຍ ຫຼັກເລີຍ ມັນເປັນລະບົບດາວຄູ່ ຄູ່ໃນທີ່ນີ້ກໍຄືອາດຈະສອງດວງ ສາມສີ່ດວງ ຫ້າດວງ ຫົກດວງ ເຈັດດວງ ໄປຈົນຮອດຫຼາຍສິບດວງ ມັນຈະຢູ່ຈຸ້ມກັນເນາະ. ລະບົບສຸລິຍະເຮົານີ້ນະ ຈັດເປັນຂອງແປກໃນຈັກກະວານ ທີ່ເຮົາມີດາວລຶກດວງດຽວ ຄືຕາເວັນເນາະ. ລະບົບສ່ວນໃຫຍ່ເຮົາເປັນດາວຄູ່ ເຂົາເຈົ້າກໍສັນນິຖານວ່າດາວພະຫັດນະ ມັນອາດຈະ ແຕ່ມັນເປັນຕາເວັນບໍ່ໄດ້ ມັນເປັນດາວລຶກບໍ່ໄດ້ ຍ້ອນມວນມັນບໍ່ພໍ ມັນຄວນຈະເປັນ ແຕ່ມັນບໍ່ເປັນ ມວນມັນບໍ່ພໍ. ສະນັ້ນໃນຈັກກະວານສ່ວນໃຫຍ່ດາວມັນຈະຢູ່ແບບເປັນຄູ່ ມີແຕ່ຂອງເຮົານີ້ແຫຼະ ຖືວ່າຈັດວ່າຂອງແປກເລີຍ ຢູ່ແບບດຽວນີ້ນະເນາະ ປະມານນີ້. ສະນັ້ນທຸກຄັ້ງເວລາທີ່ມັນຕາຍ ມັນຈະຢູ່ໃກ້ກັນ ມັນກໍຈະດູດເຂົ້າກັນ ແລ້ວອາດຈະເກີດເປັນໂນວາໄດ້. ປົກກະຕິເຮົາຄິດນີ້ແມ່ນດາວດຽວນີ້ປົກກະຕິ ແລະດາວຄູ່ນີ້ແປກ ແປກ ແປກ ຄວາມຈິງເຮົານີ້ແປກ ປະມານນີ້. ບາດນີ້ດາວ ກັບກັນເນາະ ດາວພວກຂະໜາດກາງອີ່ຫຍັງໄປນີ້ກໍຊິເປັນລັກສະນະນີ້ແຫຼະ. ບາດນີ້ມາເບິ່ງດາວພວກຂະໜາດໃຫຍ່ ດາວພວກຂະໜາດໃຫຍ່ນີ້ ເວລາທີ່ມັນເລີ່ມຊິຕາຍນີ້ ມັນແຮ່ງຂະຫຍາຍຂຶ້ນເປັນຊູເປີເນາະ ຈາກໄຈແອນແລ້ວມັນເປັນຊູເປີໄຈແອນນີ້ ປະມານນີ້ເນາະ. ແລ້ວຊູເປີແລ້ວມັນຈະລະເບີດ ຕອນທີ່ມັນສະຫຼັດຄາບທາງນອກອອກນີ້ ມັນຈະແຕກເນາະ ລະເບີດນີ້ທີ່ເຮົາເອີ້ນວ່າຊູເປີໂນວາ. ອັນນີ້ແຫຼະ ຊູເປີໂນວານີ້ຄືດາວທີ່ກຳລັງໃກ້ຕາຍເນາະ ຊູເປີໂນວາແຕກປຶ້ມອອກໄປລະ. ຖ້າວ່າມວນມັນປະມານບໍ່ຫຼາຍພໍເນາະ ບໍ່ຫຼາຍພໍ ປະມານເທົ່າໃດ ບໍ່ຈື່ຕົວເລກ ດຽວຂໍເບິ່ງເຈ້ຍນ້ອຍ. ເພິ່ນວ່າມວນຕັ້ງຕົ້ນປະມານ 8 ຫາ 8 ແລ້ວກໍບໍ່ເກີນ 18 ເທົ່າຂອງຕາເວັນເນາະ ມັນຈະກາຍເປັນດາວນິວຕຣອນ. ດາວນິວຕຣອນນີ້ຄືດາວທີ່ ອັດແໜ້ນ ໜາແໜ້ນຫຼາຍ ເປັນທາດທີ່ໜັກຫຼາຍເນາະ ໜັກແໜ້ນຫຼາຍເນາະ. ແຕ່ດາວນິວຕຣອນນີ້ມັນກໍຍັງສັງເກດໄດ້ ເພາະວ່າດາວນິວຕຣອນມັນຍັງບໍ່ໄດ້ດູດແສງ ເປັນແຮງດຶງດູດສູງ ໜາແໜ້ນສູງ ແຕ່ວ່າມັນກໍຍັງສັງເກດເຫັນໄດ້ດາວນິວຕຣອນ. ແຕ່ຖາມວ່າມວນຂອງມັນໃຫຍ່ເກີນ 18 ເທົ່າຂອງຕາເວັນນີ້ນະ ມັນຈະກາຍເປັນຫຼຸມດຳເນາະ. ແລ້ວຫຼຸມດຳປະເພດນີ້ເຮົາເອີ້ນວ່າ stellar black hole ຫຼຸມດຳທີ່ເກີດຈາກດາວເນາະ ການແຕກຂອງດາວ ຂອງພວກດາວຍັກ ດາວໄຈແອນນີ້ເນາະ ປະມານນີ້. ແລ້ວຫຼຸມດຳມັນມີປະເພດອື່ນອີກເນາະ ອີກປະເພດຕໍ່ມານີ້ເຮົາເອີ້ນວ່າ super massive black hole ຫຼຸມດຳແບບ ມວນຍິ່ງยวດ ອະພິມະຫາ ຊື່ພາສາໄທແມ່ນມວນຍິ່ງ ยวດ ປະມານນີ້. ຄື stellar black hole ນີ້ນະເນາະ ມວນຂອງຫຼຸມດຳປະເພດນີ້ນະເນາະ ຈະຢູ່ປະມານ ນ້ຳໜັກຂອງມັນຈະໜັກກວ່າຕາເວັນເຮົານີ້ນະ ປະມານ 3 ຫາ 15 ເທົ່າຂອງຕາເວັນ. ຈິນຕະນາການວ່າຕາເວັນສ່ຳໃດ ແລ້ວເອົາຄູນ 15 ເຂົ້າໄປ 15 ໃສ່ ປະມານນີ້ເນາະ. ແຕ່ວ່າ super massive black hole ນີ້ນະ super ເນາະ super massive black hole ນີ້ນະ ມວນຂອງມັນຈະຫຼາຍກວ່າຕາເວັນນີ້ນະ ຕັ້ງແຕ່ແສນເທົ່າໄປຫາຫຼາຍລ້ານເທົ່າ. ແສນເທົ່າ ແສນເທົ່າ. ອັນນີ້ມວນເດ້ ບໍ່ແມ່ນຂະໜາດໃດ. ຫຼຸມດຳ ຍັງມວນຢູ່ ຫຼຸມດຳມັນຈະຂະໜາດນ້ອຍຫຼາຍ. ອັນນີ້ເຮົາບໍ່ໄດ້ເວົ້າຂະໜາດ ເຮົາເວົ້າເລື່ອງນ້ຳໜັກເນາະ ເວົ້າມວນສານຂອງມັນ ຄວາມໜາແໜ້ນ ມວນສານຂອງມັນ ແຕ່ວ່າຫຼຸມດຳມັນຈະນ້ອຍເນາະ ເປັນຈຸດນ້ອຍໆຢູ່ກາງເລີຍ ເພາະວ່າມັນບີບເຂົ້າເດ້ ປະມານນີ້ເນາະ. ສະນັ້ນ ອັນນີ້ໃຫ້ເຫັນຄວາມຕ່າງເນາະ. ແລ້ວ super massive black hole ນີ້ນະ ມັນໃຫຍ່ຫຼາຍ ແລ້ວທຸກມື້ນີ້ເຮົາຍັງບໍ່ຮູ້ວ່າມັນເກີດໄດ້ຈັ່ງໃດ ຍັງບໍ່ມີໃຜຮູ້ວ່າມັນເກີດໄດ້ຈັ່ງໃດ. ນັກວິທະຍາສາດຮູ້ແຕ່ວ່າ super massive black hole ສ່ວນໃຫຍ່ຢູ່ໃຈກາງຂອງກາແລັກຊີ ຢູ່ໃຈກາງຂອງກາແລັກຊີ ແຕ່ວ່າຍັງບໍ່ທັນມີໃຜຮູ້ວ່າມັນເກີດໄດ້ຈັ່ງໃດ. ຄື stellar black hole ເຮົາຮູ້ວ່າເກີດຈາກການດັບຂອງດາວເນາະ ແຕ່ວ່າ super massive ເຮົາບໍ່ຮູ້. ບາງຄົນບອກວ່າມັນອາດຈະເກີດມາຈາກ black hole ທຳມະດານີ້ແຫຼະ ຫຼາຍໆດວງມາຕຳກັນ ລວມກັນ ຈົນກາຍເປັນ massive. ບາງຄົນກໍບອກວ່າມັນອາດຈະເກີດຈາກຕອນຍຸກກໍ່ຈັກກະວານ ແລ້ວມັນມີກຸ່ມແກັສໃຫຍ່ໆລວມກັນ ແລ້ວມັນຍຸບເຂົ້າຈົນກາຍເປັນຫຼຸມດຳ. ແຕ່ວ່າກໍຍັງບໍ່ມີອັນໃດຖືກຕ້ອງເນາະ ຍັງບໍ່ທັນມີອັນໃດພິສູດໄດ້ເນາະ. ອັນນັ້ນຄືສອງຫຼຸມດຳທີ່ເຮົາຮູ້ຈັກວ່າມັນມີແທ້ ສັງເກດເຫັນແທ້ເນາະ. ແລະມັນມີອີກສອງປະເພດທີ່ຢູ່ໃນທິດສະດີເນາະ. ຕົວໜຶ່ງນີ້ເຮົາເອີ້ນວ່າເປັນ intermediate mass black hole ເປັນຫຼຸມດຳຂະໜາດກາງ ຂະໜາດກາງໆ ຈະຢູ່ປະມານ ມວນຂອງມັນຈະຢູ່ປະມານ 100 ຫາບໍ່ເກີນ 10,000 ເທົ່າຂອງຕາເວັນ ຈະຢູ່ປະມານນີ້. ອັນນີ້ບາງຄົນບອກວ່າຕາມທິດສະດີມັນຄວນຈະມີຫຼຸມດຳປະເພດນີ້ ເປັນໄປບໍ່ໄດ້ທີ່ມັນຊິມີແບບຂະໜາດນ້ອຍໆ ແລ້ວກໍຂະໜາດໃຫຍ່ບາດດຽວ ມັນຕ້ອງມີອັນກາງໆ ແລ້ວກໍເຮົາກວດພົບມັນໜ້ອຍ ມີກວດພົບໃດ໋ ກວດພົບໜ້ອຍ ແຕ່ກໍມີຄົນຕັ້ງຄຳຖາມວ່າ ແມ່ນແທ້ຢູ່ຫວາ ມັນຊິແມ່ນຢູ່ຫວາ ປະມານນີ້ ອາດຈະເປັນອັນອື່ນບໍ່ ປະມານນີ້. ແລ້ວກໍອີກປະເພດໜຶ່ງແມ່ນ micro black hole ເນາະ ແບບນີ້ ເປັນຂະໜາດນ້ອຍ. ຫຼຸມດຳພວກນີ້ໃນທິດສະດີສັນນິຖານວ່າມັນເກີດໃນຍຸກຈັກກະວານເລີ່ມຕົ້ນເນາະ ຫຼືອີກຊື່ໜຶ່ງເຂົາເອີ້ນວ່າ primordial black hole ເປັນຫຼຸມດຳແບບດຶກດຳບັນ primal ແບບຕັ້ງແຕ່ຍຸກອະດີດເລີຍ ປະມານນີ້ເນາະ. ແຕ່ວ່າສອງປະເພດຫຼັງນີ້ຍັງບໍ່ທັນຄອນເຟີມວ່າມີແທ້ຫຼືບໍ່ ແຕ່ວ່າສັນນິຖານກັນວ່າໜ້າຈະມີຫຍັງປະມານນີ້ເນາະ. ອັນນັ້ນຄືເຮົາໄດ້ຮູ້ວ່າຫຼຸມດຳມັນເກີດໄດ້ຈັ່ງໃດ ມັນມີຈັກປະເພດ ຮູ້ກັນໄປລະ. ມີທັງໝົດສີ່ປະເພດເນາະ. ແມ່ນແລ້ວ ສີ່ປະເພດ ແຕ່ວ່າທີ່ແນ່ໆຫັ້ນເຮົາຮູ້ກັນຢູ່ສອງປະເພດ ຍັງຢູ່ສອງຢູ່. ປະມານນີ້ ມີຫຍັງຄາໃຈບໍ່? ອັນນັ້ນ ມັນມີຕົວອັນຫຍັງເກາະ intermediate ໃຊ່ປະ nebula intermediate mass mass black hole black hole ຂະໜາດກາງ. ມັນມີອັນຫຍັງເກາະ dark nebula ແມ່ນຫຍັງ ຄືວ່າເຫັນ. ອໍ ອັນພວກ nebula ຫັ້ນມັນຈະເປັນຕ່າງຫາກ nebula ເປັນກຸ່ມແກັສ ກຸ່ມແກັສ ກຸ່ມແກັສຂະໜາດໃຫຍ່ ອາດຈະເກີດມາຈາກຊູເປີໂນວາກໍໄດ້ ມັນຈະເກີດ ແຕ່ກີ້ ບາງເທື່ອແຕ່ກີ້ເຮົາສ່ອງໄປເຫັນກາແລັກຊີ ເຮົາກໍເປັນເນບິວລາ ເພາະມັນເປັນຟຸ້ງໆ ເປັນແກັສປະມານນີ້. ແຕ່ວ່າທີ່ຈິງແລ້ວຄືມັນຫ່າງອອກໄປໄກໆໆໆ. ແມ່ນແລ້ວ ເປັນກຸ່ມໃຫຍ່ໆເລີຍ. ປະມານນີ້. ດຽວມື້ໜ້າເຮົາຈຶ່ງຊິໄປເບິ່ງວັດຖຸຕ່າງໆໃນອະວະກາດເນາະ ຫາວິທີໃຫ້ Space Engine ມັນໂຊຢູ່ໃນໂປຣແກຣມໄລຟ໌ໄດ້ກ່ອນ. ຕອນນີ້ເຮົາເຈີບັນຫາເນາະ. ໂປຣແກຣມຈຳລອງອະວະກາດ Space Engine ບໍ່ຂຶ້ນ ບໍ່ຂຶ້ນໜ້າຈໍຕອນເຮົາໄລຟ໌. ດຽວເຮົາໄປຫາວິທີແກ້ກ່ອນເນາະ ແລ້ວເຮົາຈຶ່ງຊິມາເວົ້າເລື່ອງນັ້ນ. ໂອເຄ ບາດນີ້ເຮົາຮູ້ແລ້ວວ່າຫຼຸມດຳມັນມີແທ້ ແລ້ວຄຳຖາມຄື ເຮົາຊິເຫັນມັນໄດ້ຍັງໄງລະ? ເພາະວ່າ ເພາະວ່າມັນດຳ. ເພາະມັນດຳ. ບໍ່ ເພາະວ່າມັນຫັກເຫແສງແມ່ນບໍ່? ເວລາ ແສງອອກມາບໍ່ໄດ້ ຄືຄັນເຂົ້າໄປ ມັນແຮງດູດມັນຫຼາຍຈົນແສງຫຼຸດອອກມາບໍ່ໄດ້. ມັນດູດຫຼາຍໂພດ. ກ່ອນອື່ນເນາະ ເບິ່ງຮູບແບັກກຣາວເຮົານີ້ກ່ອນ. ປັບ ນີ້ ຮູບນີ້ຄຸ້ນໆບໍ່? ບໍ່ຄຸ້ນ. ວົງແຫວນ Interstellar. ຮູບນີ້ມາຈາກໜັງເລື່ອງ Interstellar ຄັນໃຜເຄີຍເບິ່ງເນາະ. ວ່າກັນວ່າໜັງ Interstellar ເປັນສື່ບັນເທີງເນາະ ອັນທຳອິດທີ່ຈຳລອງຮູບຫຼຸມດຳໄດ້ໃກ້ຄຽງກັບທິດສະດີທີ່ສຸດ. ໂຕນີ້ ໄດ້ດີກວ່າສາລະຄະດີອີກນະ. ສາລະຄະດີຄືແບບອາດຈະແຕ່ງຂຶ້ນມາ ແຕ່ວ່າໂຕນີ້ນີ້ເພິ່ນ ຫຼັງຈາກທີ່ເຮັດໂຕນີ້ນະ ເອົາໄດ້ຜົນວິໄຈທັງສອງດ້ານເລີຍ. ແມ່ນ. ຄືເອົາໄປວິໄຈທາງດ້ານດາລາສາດ ຄືເລື່ອງຂອງຫຼຸມດຳ ເພິ່ນເລົ່າກັນບໍ່ ຄືແຕ່ກີ້ກໍມີນັກວິທະຍາສາດເວົ້າອີ່ຫຍັງມາ ເວົ້າວ່າມັນຫັກເຫແສງອີ່ຫຍັງຈັ່ງໃດ ແລ້ວໜັງເລື່ອງນີ້ເຮັດຄືເອົາໂຕທີ່ນັກວິທະຍາສາດເວົ້າຫັ້ນແຫຼະ ເອົາມາຄິດໄລ່ເລີຍ ເອົາມາໃສ່ຄອມພິວເຕີວ່າ ແລ້ວຈຳລອງເປັນກຣາຟິກອອກມາ. ຈຳລອງກຣາຟິກອອກມາແລ້ວເຮັດໃຫ້ໄດ້ຮູບແບບນີ້ ແລະ ນັກດາລາສາດເອງກະອຶ້ງ ກຣາຟິກເອງກະອຶ້ງ ວ່າມັນອອກມາຈັ່ງຊີ້ ຄືບໍ່ແມ່ນວ່າເຮົາເອົາມາແຕ້ມໃຫ້ມັນເປັນແສງໂຄ້ງຊີ້ໃດ ຄືເອົາໄປຈຳລອງໃນໂປຣແກຣມ ເອົາຄ່າຄຳນວນຕ່າງໆ ຈາກທິດສະດີທີ່ເຮົາມີຫັ້ນນະເນາະ ແລ້ວມັນໄດ້ຜົນທີ່ອອກມາ. ຈິນຕະນາການວ່າຫຼຸມດຳມາຊີ້ເນາະ ແລ້ວມັນແສງມັນ ມັນຈະມີແສງທີ່ວ່າອອກມາບໍ່ໄດ້ແມ່ນບໍ່? ໃກ້ ແລ້ວກໍແສງທີ່ແບບ ຍັງບໍ່ທັນເຂົ້າ ມັນຈະໂຄ້ງ. ແມ່ນ. ຄືເອົາໂຕໂຄ້ງ ເອົາໂຕອີ່ຫຍັງມາໄລ່ອອກມາ ແລ້ວສຸດທ້າຍ ໄດ້ຮູບນີ້ ໄດ້ຮູບນີ້. ຄືອັນນີ້ບໍ່ແມ່ນຫຼຸມດຳເນາະ ອັນນີ້ແມ່ນດາວ ດາວທີ່ຢູ່ໃກ້ຫຼຸມດຳ. ຄັນໃຜເບິ່ງໜັງເນາະຈະຮູ້ ໂຕຫຼຸມດຳມັນໜ້າຈະແມ່ນຈຸດກາງໆ ທີ່ເນາະ ເຮົາເບິ່ງບໍ່ເຫັນ ເພາະມັນດຳ. ແມ່ນ ດຳ ເນາະ ແຕ່ວ່າອ້ອມນອກຂອງຫຼຸມດຳນະ ກໍມີແສງຢູ່ ມັນຊິມີລັງສີຕ່າງໆອອກມາ. ພວກທີ່ເຮົາເຫັນເປັນຈານອ້ອມໆນີ້ເນາະ ເປັນຈານອ້ອມໆນີ້ເຂົາເອີ້ນອີ່ຫຍັງກໍ accretion disk ບໍ ອີ່ຫຍັງຈັກຢ່າງ ບໍ່ຈື່ສັບສະເພາະເນາະ ຢູ່ປຶ້ມມີ. ແລ້ວກະການແຜ່ລັງສີໂຕນີ້ນີ້ ຜູ້ທີ່ຄຳນວນໄດ້ທຳອິດແມ່ນ Stephen Hawking ເນາະ ເຂົາເຈົ້າເອີ້ນວ່າ Hawking radiation. ໂຕນີ້ດັງເລີຍທິດສະດີນີ້ເນາະ Hawking ນີ້ຄຳນວນ ອີຕານັ່ງຢູ່ ແມ່ນລະ ຄຳນວນການແຜ່ລັງສີຂອງຫຼຸມດຳເນາະ ແລ້ວກໍສະເໜີເປັນແນວຄິດໂຕນີ້ມາ. ອາຈານທີ່ປຶກສາເພິ່ນກໍດັງເຕັມທີ່ເນາະ ອີຕາເພນໂຣສເນຍ ຈົນດັງເນາະ ມີຊື່ສຽງໂດ່ງດັງຂຶ້ນມາຈາກທິດສະດີໂຕນີ້. ອະທິບາຍຄ່ອນຂ້າງຍາກ ແນວຄິດຂອງ Hawking radiation. Hawking radiation ນີ້ບອກວ່າຈັ່ງຊີ້ ປົກກະຕິແລ້ວໃນພື້ນທີ່ວ່າງເນາະ ອັນນີ້ມັນຄ່ອນຂ້າງເລິກເດີ ຄັນງົງລະ ອັນນັ້ນໜ້ອຍໜຶ່ງ ຄືພື້ນທີ່ວ່າງໃນອະວະກາດນີ້ນະ ມັນບໍ່ມີໃດວ່າງ ມັນບໍ່ມີບ່ອນໃດວ່າງແທ້ໆ. ສະເປສນະ ມັນບໍ່ມີບ່ອນໃດວ່າງ. ສຸນຍາກາດກໍບໍ່ວ່າງ ສຸນຍາກາດກໍບໍ່ວ່າງ. ຄຳວ່າສຸນຍາກາດນີ້ ເຮົາອາດຈະເຂົ້າໃຈວ່າມັນບໍ່ມີຫຍັງເລີຍແມ່ນບໍ່? ແຕ່ວ່າສຸນຍາກາດແທ້ໆໃນຈັກກະວານນີ້ມັນບໍ່ມີເນາະ. ຕໍ່ໃຫ້ເຮົາໄປເບິ່ງວ່າມັນມີອະນຸພາກຫຍັງບໍ່ນີ້ນະ ເຖິງເຮົາຈະກວດຫາອະນຸພາກຫຍັງບໍ່ເຫັນນີ້ນະ ແຕ່ວ່າໃນທິດສະດີຄວອນຕຳເນາະ ເຂົາເຈົ້າບອກວ່າ ເຖິງເບິ່ງໃນສຸນຍາກາດແທ້ໆນະ ມັນຍັງມີການ ເອີ້ນວ່າຈັ່ງໃດ ການເກີດຂຶ້ນໃນລະດັບອະນຸພາກເນາະ. ເຮົາເອີ້ນວ່າໃນຈັກກະວານນີ້ມັນຈະມີອະນຸພາກ ແລະ ແອນຕີ ມັນມີ particle ແລ້ວກໍມີ anti particle ມັນຈະເກີດຂຶ້ນຕະຫຼອດ ແລ້ວມັນຈະຕຳກັນ ແລ້ວມັນກໍສະຫຼາຍໄປເນາະ ແລ້ວກໍເປັນສົ່ງຜົນໃຫ້ເກີດອື່ນໆຕໍ່ໆມາ. ສະນັ້ນມັນຈະເກີດເປັນຄູ່ໆອະນຸພາກເກີດຂຶ້ນ ເຖິງໃຫ້ພື້ນທີ່ວ່າງທີ່ສຸດກໍຢ່າ ໃນຫັ້ນມັນຍັງຊິມີຜົນທາງຄວອນຕຳເນາະເກີດຂຶ້ນ. ສະນັ້ນໃນທິດສະດີຂອງ Hawking ນີ້ນະ ລາວກໍເລີຍອະທິບາຍວ່າ ຫຼຸມດຳນີ້ນະ ແຮງດຶງດູດມັນຫຼາຍ ມັນບໍ່ຄວນຊິມີຫຍັງຫຼຸດອອກມາໄດ້. ແຕ່ວ່າໃນຫຼຸມດຳມັນຈະມີຂອບ ເຂົາເອີ້ນວ່າ event horizon ເນາະ. Event horizon ນີ້ມັນຈະເປັນຂອບກ່ອນທີ່ທຸກຢ່າງຈະຖືກດູດເຂົ້າໄປ. ຖ້າວ່າຍັງຢູ່ເກີນຂອບນີ້ນະ ຈະບໍ່ຖືກດູດ ຍັງອອກໄດ້ຢູ່. ສະນັ້ນ Hawking ລາວກໍເລີຍສະເໜີວ່າ ເປັນໄປບໍ່ທີ່ວ່າອະນຸພາກໃນບໍລິເວນນີ້ຫັ້ນນະ ເຮົາຈະແບ່ງໄດ້ເປັນສາມສະຖານະ. ແບບທີໜຶ່ງແມ່ນອະນຸພາກທີ່ເປັນຄູ່ກັນກັບໂຕແອນຕີມັນນີ້ນະ ມັນຢູ່ໃນຫຼຸມດຳ ຢູ່ໃນຫຼັງ event horizon ເຂົ້າໄປ ມັນກໍຈະຢູ່ໃນຫັ້ນແຫຼະ ຕຳກັນ ແລ້ວກໍສະຫຼາຍໄປ ຕຳກັນສະຫຼາຍໄປ ບໍ່ເກີດຫຍັງຂຶ້ນ. ອີກແບບໜຶ່ງແມ່ນຢູ່ນອກ ຢູ່ນອກກະຕຳກັນ ແລ້ວກະສະຫຼາຍໄປ ກະບໍ່ເກີດຫຍັງຂຶ້ນ. ແຕ່ອີກແບບໜຶ່ງແມ່ນໂຕໜຶ່ງຢູ່ນອກ ໂຕໜຶ່ງຢູ່ໃນ ຕຳກັນ ມັນຕຳກັນບໍ່ໄດ້ ເພາະວ່າມັນອອກມາບໍ່ໄດ້. ໂຕຢູ່ນອກກະຢູ່ນອກ ແຕ່ໂຕຢູ່ໃນມັນອອກມາບໍ່ໄດ້ ເຮັດໃຫ້ໂຕຢູ່ນອກມັນຍັງຄົງເປັນລັງສີ ເຮັດໃຫ້ເຮົາສັງເກດໄດ້. ນັ້ນຄື Hawking radiation. ອັນນີ້ຄືສິ່ງທີ່ Hawking ສະເໜີເນາະ. ຄືເອົາຄວາມຮູ້ທາງສຳມະນະພາບ ຄວາມຮູ້ທາງຄວອນຕຳມາຄິດໄລ່ໂຕນີ້ ແປວ່າເປັນອີ່ຫຍັງທີ່ຊັບຊ້ອນ. ເຮົາເວົ້າໄດ້ສ່ຳນີ້ແຫຼະ ອະທິບາຍເລິກກວ່ານີ້ບໍ່ເປັນ ບໍ່ເຂົ້າໃຈ ປະມານນີ້. ສະນັ້ນ ເຂົາເຈົ້າວ່າວິທີທີ່ເຮົາຊິສັງເກດຫຼຸມດຳນີ້ ກໍຄືເຮົາບໍ່ສາມາດເບິ່ງໂຕໃຈກາງມັນໄດ້ເນາະ. ສິ່ງທີ່ເຮົາເຮັດໄດ້ຄືສັງເກດອ້ອມນອກຂອງມັນເນາະ. ສັງເກດຈາກຫຍັງ? ໜຶ່ງແມ່ນສັງເກດຈາກການໂຄຈອນຂອງມວນສານທີ່ຢູ່ອ້ອມມັນ ທີ່ຢູ່ອ້ອມມັນ ຄືດາວ ຄືມັນຕ້ອງມີອີ່ຫຍັງໂຄຈອນລະ ຄືດາວໂຄຈອນອ້ອມຫຍັງບາງຢ່າງ ແຕ່ວ່າເຮົາບໍ່ເຫັນ ບໍ່ເຫັນ ບໍ່ເຫັນໃຈກາງ ທາງກາງບໍ່ມີຫຍັງ ແຕ່ວ່າເຫັນດາວໂຄຈອນອ້ອມ. ແມ່ນ ກະສັນນິຖານໄດ້ ໄດ້ວ່າມັນອາດຈະມີເນາະ. ເວລາທີ່ເຮົາເຫັນດາວອີ່ຫຍັງຢ່າງໄປໂຄຈອນອ້ອມອີ່ຫຍັງທີ່ມັນບໍ່ເຫັນ ເຮົາສາມາດເອົາມວນຂອງດາວທີ່ເຮົາສັງເກດເຫັນເນາະ ມາໃສ່ສູດ ແລ້ວຄຳນວນມວນທີ່ມັນໂຄຈອນອ້ອມຫັ້ນໄດ້ ຈາກທິດສະດີເນາະ. ກະບໍ່ມີຫຍັງແລ້ວແຫຼະ ນອກຈາກຫຼຸມດຳ ມັນເປັນຈັ່ງຊີ້. ເພາະວ່າຄັນແມ່ນດາວນິວຕອນທີ່ມີແຮງດຶງດູດສູງໆ ເຮົາຈະສັງເກດເຫັນມັນໄດ້ເນາະ. ແລ້ວກະອີກແບບໜຶ່ງກະແມ່ນ ມັນຈະປ່ອຍ ຫຼຸມດຳນີ້ສ່ວນໃຫຍ່ມັນຈະປ່ອຍລັງສີ X ເນາະ ປະລິມານເຂັ້ມຂຸ້ນສູງເລີຍ ຍ້ອນວັດຖຸທີ່ຢູ່ໂຄຈອນອ້ອມມັນຫັ້ນແຫຼະ ມັນຈະເກີດການປ່ອຍລັງສີ. ແລ້ວກະອັນຕໍ່ມາກະແມ່ນຊອກ Event Horizon. Event Horizon ຄືຂອບເຂດກ່ອນທີ່ຈະບໍ່ມີຫຍັງອອກມາໄດ້. ສະນັ້ນ Event Horizon ເປັນຈັ່ງໃດຮູ້ບໍ່? ກະຄືມັນຈະມີດາວ ຫຼື ອີ່ຫຍັງກະຢ່າໂຄຈອນອ້ອມ ພໍທີ່ມັນໂຄຈອນເຂົ້າໄປໜ້ອຍໜຶ່ງແລ້ວ ມັນຮອດຂອບໃດໜຶ່ງແລ້ວມັນຈະຫາຍແວັບໄປເລີຍ. ຄັນແບບນັ້ນແມ່ນຫຼຸມດຳ. ຄັນໂຄຈອນອ້ອມແລ້ວໃກ້ໆໆໆເຂົ້າໄປ ຍັງສັງເກດເຫັນວ່າມັນໃກ້ໆໆເຂົ້າໄປຢູ່ ອັນນັ້ນແມ່ນດາວນິວຕຣອນ. ມັນຈະເຫັນການທີ່ວ່າມັນຕົກລົງເຂົ້າໄປ ມັນຕຳກັນ. ແຕ່ວ່າຄັນຫຼຸມດຳແມ່ນ ບໍ່ເຫັນເລີຍ ວິດໄປຂອບໃດຂອບໜຶ່ງແລ້ວຫາຍເລີຍປຶບ ແລ້ວແມ່ນ ແມ່ນລະ ດຳລະ ປະມານນີ້ ດຳເລີຍ ຫຼາຍໆຢ່າງປະມານນີ້. ແລ້ວກະມີບາງອັນກະແມ່ນເປັນຄົ້ນຫາລຳແສງພວກທີ່ໄດ້ຈາກອັນນີ້ແຫຼະ radiation Hawking ນີ້ແຫຼະ. ມີອີກແບບໜຶ່ງ ລຳແສງອີກແບບໜຶ່ງມັນຈະພຸ່ງຂຶ້ນຊື່ໆ ເຄີຍເຫັນບໍ່ ຮູບຫຼຸມດຳ? ເຄີຍໆ ອາດຈະເປັນພຸ່ງຂຶ້ນຈາກໃຈກາງ Supermassive black hole ປະມານນີ້. ມີທັງເປັນຈານອ້ອມ ມີທັງເປັນເສັ້ນຊື່ໆພຸ່ງອອກ ເຊິ່ງເຮົາຍັງບໍ່ຮູ້ວ່າມັນເກີດຂຶ້ນໄດ້ຈັ່ງໃດ. ສ່ວນຫຼາຍເຫັນເປັນຈານອ້ອມຫັ້ນຫຼາຍກວ່າ ປະມານນີ້. ອັນນັ້ນຄື ສາລະຄະດີບາງອັນກະຍັງເປັນຫຼຸມດຳຊື່ໆ ບໍ່ມີ radiation ບໍ່ມີທີ່ອອກມາ. ມັນກະ ແຕ່ວ່າໂຕນີ້ຄື ໃກ້ຄຽງສຸດ ໃກ້ຄຽງສຸດລະທີ່ ໃກ້ຄຽງສຸດລະ ຮູ້ມາ. ອັນນັ້ນຄືວິທີສັງເກດຫຼຸມດຳ ເຂົາເຈົ້າສັງເກດສິ່ງທີ່ຢູ່ອ້ອມເນາະ. ບາດນີ້ເມື່ອກີ້ເຮົາເວົ້າເຖິງທິດສະດີຂອງ Hawking ນະ ທີ່ວ່າຄູ່ອະນຸພາກໂຕໜຶ່ງມັນແຍກກັນຢູ່ໃນກັບນອກ ເຮັດໃຫ້ມັນອອກມາຫາກັນບໍ່ໄດ້ເນາະ. ປະເດັນໂຕນີ້ນະ ມັນນຳໄປສູ່ປິດສະໜາທີ່ທ້າທາຍທິດສະດີຟີຊິກເລີຍ. ທິດສະດີຟີຊິກຕອນນີ້ມັນມີຢູ່ສອງທິດສະດີໃຫຍ່ເນາະ. ທິດສະດີ ສຳພັດທະພາບທົ່ວໄປເນາະ. ສຳພັດທະພາບທົ່ວໄປສາມາດອະທິບາຍ ໂຄງສ້າງອີ່ຫຍັງທີ່ໃຫຍ່ໆ ທຸກຢ່າງທີ່ໃຫຍ່ໆໄດ້ໝົດເລີຍ ອະທິບາຍໄດ້ໝົດເລີຍ ຕັ້ງແຕ່ລະດັບດາວ ລະດັບອີ່ຫຍັງເນາະ. ແຕ່ວ່າເວລາຫຍໍ້ລົງໄປນ້ອຍໆ ລະດັບອະນຸພາກລະ ຄວອນຕຳ ໃຊ້ບໍ່ໄດ້ເລີຍ ແບບວ່າເມົາຕົດນະ. ແຕ່ວ່າທິດສະດີໄອນສະໄຕນະ ອະທິບາຍສິ່ງໃຫຍ່ໆໄດ້ທຸກຢ່າງເລີຍ ແບບສຸດຍອດ ເປັນທິດສະດີປ່ຽນໂລກ. ແຕ່ວ່າເວລາຫຍໍ້ລົງໄປຮອດລະດັບອະນຸພາກເນາະ ອະຕອມອີ່ຫຍັງລົງໄປແລ້ວ ງົງເລີຍ ເມົາຕົດເລີຍ. ເອົາທິດສະດີສຳພັດທະພາບມາເວົ້າບໍ່ໄດ້ເລີຍ ບໍ່ໄດ້ເລີຍເນາະ. ແລ້ວມັນມີທິດສະດີໜຶ່ງທີ່ຊື່ວ່າທິດສະດີຄວອນຕຳ. ຄວອນຕຳນີ້ອະທິບາຍໂລກນ້ອຍລະດັບອະຕອມນີ້ສຸດຍອດເລີຍ. ແຕ່ຄັນເອົາຄວອນຕຳມາເວົ້າທຳມະດານີ້ ແບບມັນບໍ່ສົມເຫດສົມຜົນ ບໍ່ສົມເຫດສົມຜົນ. ເວລາເຮົາເວົ້າໃນໂລກໃຫຍ່ນະ ຄວອນຕຳບໍ່ສົມເຫດສົມຜົນເລີຍ. ເມົາຕົດຄືກັນເນາະ. ອັນໜຶ່ງອະທິບາຍໂລກໃຫຍ່ ອັນໜຶ່ງອະທິບາຍໂລກນ້ອຍ ແລ້ວທັງສອງເຂົ້າກັນບໍ່ໄດ້. ທຸກຄົນປັດຈຸບັນນັກຟີຊິກທົ່ວໂລກພະຍາຍາມຈັບສອງອັນນີ້ມາເປັນທິດສະດີດຽວທີ່ສາມາດອະທິບາຍທຸກຢ່າງ ແຕ່ກໍຍັງເຮັດບໍ່ໄດ້. ເຂົາເຈົ້າເອີ້ນວ່າ string theory ແມ່ນລະ ກໍມີຫຼາຍທິດສະດີ. ມີ ປັດຈຸບັນທີ່ໃຊ້ຢູ່ນີ້ແມ່ນ Standard Model. Standard Model ນີ້ລວມໄດ້ບາງອັນ ອະທິບາຍໄດ້ບາງຢ່າງ. ແລ້ວກະ String Theory ນີ້ເຄີຍຖືກສະເໜີເທື່ອໜຶ່ງແລ້ວ ແຕ່ວ່າບໍ່ຄັກປານໃດ ແລ້ວກະຖືກລືມໄປ ແລ້ວກະຫາກໍກັບມາດັງອີກ ຫວ່າງຊ່ວງໜຶ່ງນີ້ເນາະ ຍ້ອນມີຄົນໄປຄົ້ນອີ່ຫຍັງບາງຢ່າງເຫັນເນາະ. ຜູ້ທີ່ເອົາທິດສະດີສະຕຣິງກັບຄືນມານີ້ ລາວວ່າ ໂອ້ຍ ພວກເຈົ້າຫັ້ນເບິ່ງທິດສະດີສະຕຣິງນ້ອຍໂພດ ທິດສະດີສະຕຣິງນີ້ມັນໃຫຍ່ກວ່າຫັ້ນ ເຮົາຕ້ອງເບິ່ງພາບໃຫຍ່ກວ່າຫັ້ນ ຫຍັງປະມານນີ້ນະ. ແລ້ວກໍເອົາມາໄລ່ຄືນໃໝ່ ແລ້ວກໍ ແຕ່ວ່າກໍຍັງເປັນພຽງທິດສະດີທີ່ຍັງບໍ່ໄດ້ຮັບການ ການພິສູດຢັ້ງຢືນ ເປັນສົມມຸດຖານດີກວ່າ. ແມ່ນລະ ເປັນຂໍ້ສົມມຸດທີ່ກຳລັງສະເໜີກັນຢູ່. ສະນັ້ນປັດຈຸບັນນີ້ຟີຊິກມັນມີຢູ່ສອງເສົາໃຫຍ່ທີ່ຍັງໄປນຳກັນບໍ່ທັນໄດ້ເນາະ ເຮັດໃຫ້ເຮົາກໍບໍ່ຮູ້ວ່າມື້ໃດມື້ໜຶ່ງມັນຊິລວມກັນໄດ້ຫຼືບໍ່ ຫຼືອາດຈະມີທິດສະດີໃໝ່ທີ່ຫັກລ້າງທັງສອງອັນນີ້ເລີຍ. ແລ້ວໜຶ່ງໃນສິ່ງທີ່ເປັນປິດສະໜາ ແລະ ໜ້າຈະສົ່ງຜົນມາສູ່ຄຳຕອບຂອງສອງທິດສະດີນີ້ ຄືການສັງເກດຫຼຸມດຳ. ນັກດາລາສາດເຊື່ອວ່າຈັ່ງຊັ້ນ. ເປັນຫຍັງຮູ້ບໍ່? ເພາະວ່າເຮົາຈິນຕະນາການໄດ້ຮອດແຕ່ Event Horizon ເນາະ. Event Horizon ນີ້ເຮົາຮູ້ວ່າເວລາເຮົາເຂົ້າໄປໃກ້ Event Horizon ມັນຊິເປັນຈັ່ງໃດ. ເວລາເຮົາເຂົ້າໄປໃກ້ນີ້ ມັນຈະເກີດປາກົດການທີ່ຊື່ວ່າ Spaghettification ເຄີຍໄດ້ຍິນ? ສະປາເກັດຕີ ມັນໝູນຢູ່ຫັ້ນຕິ? ປະມານວ່າຫຼຸມດຳມັນຈະມີແກນກາງນ້ອຍໆເນາະ. ແລ້ວໄລຍະຫຼຸດພົ້ນຂອງມັນຈະມີໄລຍະໜຶ່ງ ຄືໝາຍຄວາມວ່າຖ້າວ່າເຂົ້າຂອບເຂດໃກ້ໆນີ້ບໍ່ມີຫຍັງລອດມັນໄດ້ ແຕ່ວ່າຖ້າອອກມາໜ້ອຍໜຶ່ງ ມັນຈະມີຂອບທີ່ເຮົາເອີ້ນວ່າ Event Horizon ເຮົາຍັງຢູ່ອ້ອມໆບໍລິເວນນີ້ໄດ້ເນາະ. ຖ້າວ່າເຮົາເຂົ້າໄປຢູ່ຂອບ Event Horizon ນີ້ນະ ແຮງດຶງດູດຈະເລີ່ມດູດເຮົາ ມັນຈະບໍ່ເຂົ້າບາດດຽວ. ອັນໃດທີ່ຢູ່ໃກ້ກວ່ານີ້ນະ ມັນຈະຍືດ ຍືດອອກ. ສົມມຸດວ່າໂດໄປຢືນຢູ່ Event Horizon ເນາະ ຕີນຂາໂດຈະຍາວ ໄປແລ້ວເນາະ ເປັນເສັ້ນສະປາເກັດຕີ. ເລັບຕີນກ່ອນ ເອົາເລັບຕີນເຂົ້າໄປ ເລັບຕີນຍາວໆ ນີ້ ບໍ່ແມ່ນຈິນຕະນາການໃດ໋ ມັນຍືດເອົາເລີຍ. ແມ່ນແທ້ເລີຍ ເພາະວ່າເຮົາສາມາດສັງເກດໄດ້ວ່າເວລາທີ່ດາວລຶກເຂົ້າໄປຢູ່ໃກ້ຫຼຸມດຳນະ ມັນຈະຍືດອອກ ດາວມັນຈະຍືດເລີຍ. ເປັນປາກົດການແທ້ເລີຍອັນນີ້. ແຕ່ວ່າຫຼັງຜ່ານ Event Horizon ເຂົ້າໄປນະ ບໍ່ຮູ້ເລີຍ ບໍ່ມີໃຜຮູ້ເລີຍ. ເຮົາເຫັນວ່າມັນຍືດ ແຕ່ວ່າໃນຕົວຈິງວ່າທາງໃນທີ່ມັນຍືດນະ ມັນເກີດຫຍັງຂຶ້ນເນາະ ເຮົາບໍ່ຮູ້ເລີຍ. ຄືເຮົາເຫັນແຕ່ກ່ອນມັນຊິເຂົ້າວິດ ແຕ່ວ່າວິດຂອບຕົວນັ້ນໄປແລ້ວ ເຮົາບໍ່ຮູ້ເລີຍວ່າມັນເກີດຫຍັງຂຶ້ນ. ເຫັນມັນຍືດແລ້ວກໍຄ້າງເงี้ຍ ປະມານນີ້. ແລ້ວວິດເຂົ້າໄປຂອບ ແລ້ວໄປຮອດແກນກາງ ແຮງບໍ່ຮູ້ເລີຍ. ແກນກາງນີ້ເຂົາເຈົ້າເອີ້ນວ່າ singularity ແລະ ເຮົາບໍ່ມີຫຍັງທີ່ອະທິບາຍ singularity ໄດ້ເລີຍປັດຈຸບັນນີ້. ເພາະວ່າ ພິສູດບໍ່ໄດ້. ແມ່ນລະ ເພາະວ່າເວລາເຮົາອະທິບາຍຕອນທີ່ມັນດູດເຂົ້າໄປເນາະ ມັນຈະເປັນທິດສະດີສະມັນຕະພາບ. ແຕ່ພໍເຂົ້າຮອດແກນກາງທີ່ມັນນ້ອຍໆ ຮອດຕອນນັ້ນສະມັນຕະພາບງົງລະ ແລ້ວຄວອນຕຳກະບໍ່ຮູ້ ເຮົາສັງເກດມັນບໍ່ໄດ້ ເຮົາບໍ່ຮູ້ວ່າມັນເກີດຫຍັງ ຂຶ້ນເລີຍ. ເຄີຍເບິ່ງສາລະຄະດີກ່ຽວກັບຫຼຸມດຳ ຢາກຮູ້ກ່ຽວກັບພວກ Event Horizon Singularity ຫຍັງ ເຂົ້າໄປເບິ່ງ ປາກົດວ່າລາຍການບອກວ່າເຮົາຍັງບໍ່ຮູ້. ແມ່ນ ຄືຢູ່ໃນໜັງ Interstellar ເນາະ ທຸກຢ່າງເຮັດມາດີໝົດເລີຍ ທັງຮູບຫຼຸມດຳ ທັງກ່ອນເຂົ້າຫຼຸມດຳ ແຕ່ຕອນສຸດທ້າຍທີ່ພະເອກໂດດລົງໄປໃນຫຼຸມດຳນະ ຕອນນັ້ນຈິນຕະນາການລ້ວນໆເນາະ ຕອນນັ້ນບໍ່ມີຄວາມຈິງຫຍັງເລີຍເນາະ ອັນນັ້ນເປັນຈິນຕະນາການລ້ວນໆເລີຍຕອນນັ້ນ. ພໍດີມີຄຳຖາມເລີຍວ່າ ຫຼຸມດຳຈະເປັນປະຕູສູ່ອີ່ຫຍັງ ອີກຈັກກະວານໜຶ່ງ ຈັກກະວານໜຶ່ງ ອີກມິຕິໜຶ່ງ. ຄືຕົວນີ້ມັນເປັນຄວາມເຂົ້າໃຈຜິດ. ຫຼຸມດຳມັນເປັນຄືດາວດວງໜຶ່ງນີ້ແຫຼະ ສະນັ້ນມັນບໍ່ມີທາງທີ່ມັນຊິໄປຊອດບ່ອນໃດບ່ອນໜຶ່ງເນາະ. ສະນັ້ນອັນນັ້ນມັນໜ້າຈະເປັນພວກ wormhole ຮູໜອນ. ແມ່ນລະ ປະມານນີ້. ສະນັ້ນຫຼຸມດຳມັນຈະຄົນລະອັນນັ້ນ ຕັດໄປເລີຍເລື່ອງທີ່ວ່າຫຼຸມດຳຈະພາເຮົາໄປມິຕິອື່ນ. ແຕ່ວ່າບັດນີ້ຫຼຸມດຳນີ້ມັນເກີດບັນຫາຂຶ້ນຢູ່ບັດນີ້ ຄືເມື່ອກີ້ນີ້ເຮົາເວົ້າວ່າອະນຸພາກມັນແຍກກັນໄດ້ ຖ້າວ່າຕົວໜຶ່ງຢູ່ນອກ Event Horizon ຕົວໜຶ່ງຢູ່ຂ້າງໃນ ມັນຈະບໍ່ມີທາງມາຫາກັນເນາະ. ບັດນີ້ຖ້າວ່າເກີດປາກົດການຕົວນີ້ຂຶ້ນຕາມທີ່ Hawking ອະທິບາຍນະ ນັກຟີຊິກບອກວ່າມັນອາດຈະຂັດກັບກົດຟີຊິກທີ່ເຮົາມີໃນປັດຈຸບັນນີ້ເລີຍ. ຂັດໄປເລີຍ ຮູ້ບໍ່? ເພາະວ່າຕາມກົດອະນຸລັກພະລັງງານເນາະ ແລ້ວກໍກົດພະລັງງານຄວາມຮ້ອນ ເທີໂມໄດນາມິກນີ້ນະ ມັນຊິບອກວ່າອະນຸພາກ ຫຼືວ່າພະລັງງານໃນຈັກກະວານເຮົາ ມັນຊິບໍ່ມີທາງສູນຫາຍໄປ ມັນຈະຄົງທີ່ສະເໝີ ຫຍັງປະມານນີ້. ແຕ່ວ່າຖ້າເກີດກໍລະນີແບບໃນຫຼຸມດຳເກີດຂຶ້ນນີ້ນະ ມັນຈະດູດທຸກຢ່າງເລີຍ. ແມ່ນລະ ຖ້າວ່າທັງສອງ ປະຕິກັບໂຕອະນຸພາກທຳມະດານະ ມັນບໍ່ມາພໍ້ກັນນີ້ນະ ແລ້ວມັນມີຕົວໃດຕົວໜຶ່ງ ເພາະຫຼຸມດຳທຸກຄັ້ງທີ່ມັນແຜ່ລັງສີ ມວນມັນຈະຄ່ອຍໆນ້ອຍລົງ. ສະນັ້ນຮອດມື້ໃດມື້ໜຶ່ງຫຼຸມດຳມັນຕ້ອງຫາຍໄປ ແລ້ວພວກ anti particle ທີ່ຢູ່ໃນຫັ້ນເດ ມັນຊິຫາຍໄປເລີຍບໍ່? ແລ້ວໂຕທີ່ຢູ່ນອກກໍບໍ່ມີໂອກາດໄດ້ເຈີກັນ ເພາະອະນຸພາກມັນຕ້ອງເຈີກັນ. ແມ່ນ ແລ້ວມັນບໍ່ເຈີກັນ ແລ້ວໂຕໜຶ່ງມັນຫາຍໄປ ແລ້ວມັນຜິດກັບກົດ ຜິດທັງກົດຄວອນຕຳ ຜິດທັງເທີໂມໄດນາມິກ. ອັນນີ້ກໍເປັນຂໍ້ສົງໄສກັນຢູ່. ຄືເວົ້າຄືນຕົວເອມີເວົ້າທີ່ວ່າພະລັງງານ ຫຼືວ່າອະນຸພາກຫຍັງ ມັນຈະເທົ່າເກົ່ານະ. ມີແຕ່ມັນປ່ຽນຮູບແບບຈາກອັນໜຶ່ງໄປເປັນ ອັນໜຶ່ງເປັນອັນໜຶ່ງ. ອັນນັ້ນຄືກົດພະລັງ ກົດດ້ານພະລັງງານ ຄ້າຍໆກັບຄວາມຮ້ອນເນາະ. ຄວາມຮ້ອນເຮົາ ແມ່ນຢູ່ວ່າເຮົາຮ້ອນ ຄວາມຮ້ອນໝົດແລ້ວ ແຕ່ວ່າຄວາມຮ້ອນມັນເຮັດໃຫ້ອີ່ຫຍັງແດ່ ອາກາດລອຍຂຶ້ນບໍ່? ອາກາດໄປດັນອີ່ຫຍັງແດ່ ຕໍ່ໆ ຄືແບບມັນຈະບໍ່ໝົດໄປ ແຕ່ວ່າມັນຈະໄປກະທົບປ່ຽນຮູບແບບອັນອື່ນ. ເອົາງ່າຍໆຊິ ປີເຕີກັບໂດກິນເຂົ້າໄປຊີ້ນະ ກິນເຂົ້າໄປໂລໜຶ່ງຊີ້ນະ. ຂົ້າມັນບໍ່ໄດ້ ເຂົ້າໄປແລ້ວເວລາມັນອອກມັນກໍຕ້ອງອອກເທົ່າເກົ່າ ຕ່າງແຕ່ວ່າຕອນມັນອອກມາເປັນອັນນັ້ນນະ ເປັນຮູບຮ່າງ ປ່ຽນຮູບຮ່າງ ມັນອາດຈະອອກມາແປດຂີດ ອີກສອງຂີດມັນກໍໄປຢູ່ໃນຮ່າງກາຍເຮົາ ມັນຈະບໍ່ແມ່ນວ່າເຂົ້າ 100 ອອກ ເຂົ້າ 100 ແລ້ວບັດອອກມາເຫຼືອແຕ່ 5 ແລ້ວທີ່ເຫຼືອຫາຍໄປໃສ? ຫາຍໄປບໍ່ໄດ້ ທີ່ເຫຼືອມັນກໍຍັງຄົງຢູ່ໃນ ປະມານນີ້ ນັ້ນຄືກົດຈັກກະວານເນາະ ແຕ່ວ່າຫຼຸມດຳນີ້ມັນແຫກກົດຕົວນັ້ນດຽວນີ້ ແຕ່ວ່າເຮົາຍັງບໍ່ຮູ້ວ່າມັນແຫກແທ້ບໍ່. ສະນັ້ນນັກຟີຊິກທົ່ວໂລກນີ້ກໍເລີຍສົນໃຈທີ່ຈະສຶກສາໂຕ singularity ນີ້ ເພາະວ່າຖ້າເຮົາໄຂຄວາມລັບຂອງຫຼຸມດຳໄດ້ ມັນອາດຈະນຳໄປສູ່ການໄຂຄວາມລັບຈັກກະວານ ຫຼືໄຂຄວາມລັບທິດສະດີທາງຟີຊິກ ທີ່ຍັງມີບັນຫາກັນຢູ່ໃນປັດຈຸບັນນີ້. ອັນນີ້ຄືປິດສະໜາທີ່ ຊິເປີດຈັກກະວານ ແມ່ນ ແລ້ວທຸກມື້ນີ້ກໍຍັງແຂ່ງກັນ ຄົ້ນພົບຢູ່ ແຂ່ງກັນເປີດຈັກກະວານ. ນີ້ຄືຄວາມຍິ່ງໃຫຍ່ຂອງຫຼຸມດຳ ມັນບໍ່ແມ່ນວັດຖຸທີ່ແປກລ້າໆ ແຕ່ມັນຍັງເປັນອີ່ຫຍັງທີ່ ລຶກລັບ ລຶກລັບ ແລ້ວກໍຍັງຕ້ອງສຶກສາກັນຕໍ່ອີກ. ແມ່ນໆໆ ເພາະມັນດຳຫຼາຍ ເພາະວ່າມັນດຳຫຼາຍ ເນາະ. ງົງບໍ່? ງົງໆ ຮອດງົງຕອນອັນຊ່ວງທ້າຍໆແລ້ວເນາະ ມັນດຳເດ້ ມັນດຳ ມັນດຳ ຂະໜາດນັກວິທະຍາສາດຍັງ ຍັງງົງ ຍັງງົງລະ ຍັງງົງ ຄ້າຍໆກັບທີ່ວ່າແຮງດຶງດູດແມ່ນຫຍັງ ງົງຄືກັນ ຕ້ອງການຢາກຮູ້ຄຳຕອບໄປເບິ່ງສາລະຄະດີ ປາກົດວ່າ ອະທິບາຍບໍ່ທັນໄດ້ຄືກັນ ນັກວິທະຍາສາດຍັງອະທິບາຍບໍ່ໄດ້ເນາະ ແຮງດຶງດູດມັນເກີດມາຈາກອີ່ຫຍັງຈັ່ງໃດ. ຄືສະພາບເຮົາດຶງ ເຮົາດຶງແລ້ວເຮົາດູດພ້ອມເນາະ ທັງດຶງທັງດູດນີ້. ອັນເມື່ອກີ້ນີ້ເຮົາເວົ້າເຖິງສະມັດຕະພາບກັບຄວອນຕຳໄປໜ້ອຍໜຶ່ງເນາະ ຢາກອະທິບາຍໃຫ້ເຫັນພາບໜ້ອຍໜຶ່ງ. ສະມັດຕະພາບນີ້ອະທິບາຍໂລກໃຫຍ່ໆໄດ້ ຄວອນຕຳອະທິບາຍໂລກນ້ອຍໆ. ບັດນີ້ຊິຍົກຕົວຢ່າງ ພໍດີມັນເປັນວິດີໂອຂອງນັກຟີຊິກເນາະ ຄົນຕ່າງປະເທດ ຊື່ຫຍັງເກາະ Brian Greene ພໍດີ Brian Greene ຄົນລະຄົນ Cox ຜູ້ໜຶ່ງ Cox ນັ້ນແມ່ນຜູ້ຫຼໍ່ໆ Greene ນີ້ເປັນອີຕາເຖົ້າໆເນາະ. Brian Greene ລາວອະທິບາຍວ່າ ລາວຍົກຕົວຢ່າງວ່າ ອັນໂລກຄວອນຕຳມັນເປັນຍັງໄງ. ຍົກຕົວຢ່າງ ຄວອນຕຳນີ້ມັນຈະມີຫຼັກການຕົວໜຶ່ງທີ່ຊື່ວ່າຫຼັກຄວາມບໍ່ແນ່ນອນເນາະ. ຫຼັກຄວາມບໍ່ແນ່ນອນນີ້ອະທິບາຍວ່າເຮົາບໍ່ສາມາດສັງເກດຕຳແໜ່ງຂອງອີ່ຫຍັງກໍຢ່າທີ່ເປັນຢູ່ໃນລະດັບນ້ອຍໆໃນຄວອນຕຳນີ້ໄດ້. ສົມມຸດວ່າເຮົາຕ້ອງການສັງເກດຕຳແໜ່ງຂອງອະນຸພາກໃດໜຶ່ງເນາະ ເຮົາຈະບໍ່ສາມາດຮູ້ຄ່າທີ່ແນ່ນອນມັນໄດ້. ເຮົາຈະຮູ້ ເອີ້ນວ່າຈັ່ງໃດເກາະ ເຮົາຮູ້ຕຳແໜ່ງ ແຕ່ເຮົາຈະບໍ່ຮູ້ໂມເມັນຕຳຂອງມັນ. ເຮົາຮູ້ໂມເມັນຕຳ ເຮົາຈະບໍ່ຮູ້ຕຳແໜ່ງຂອງມັນ. Schrödinger Schrödinger cat ແມ່ນ ປະມານນີ້. ມື້ໜ້າເຮົາຊິເວົ້າຕົວນີ້ລະອຽດ ແຕ່ວ່າຂໍຍົກຕົວຢ່າງງ່າຍໆ ຄ້າຍໆວ່າຈັ່ງຊີ້ ສົມມຸດວ່າມັນມີເມັດອະນຸພາກຕົວໜຶ່ງແລ່ນຢູ່ໃນຫ້ອງ ຈັ່ງຊີ້ ໂດດຈວດ ມັນໄຂປະຕູຈວດເຂົ້າໄປປຶບ ມັນຕື່ນ ມັນກໍຢຸດ ເຮົາຮູ້ຕຳແໜ່ງມັນ ແຕ່ເຮົາບໍ່ຮູ້ວ່າມັນກຳລັງເຄື່ອນໄປທາງໃດ. ບັດນີ້ເຮົາອັດປະຕູ ມັນເຄື່ອນຕໍ່ ເຮົາອາດຈະລັກສ່ອງເບິ່ງຢູ່ໄກໆ ເຮົາຮູ້ວ່າມັນເຄື່ອນ ແຕ່ເຮົາບໍ່ຮູ້ວ່າມັນຊິຢຸດຢູ່ໃສ. ໝາຍຄວາມວ່າເຮົາສັງເກດອັນໜຶ່ງ ເຮົາຈະບໍ່ໄດ້ອັນໜຶ່ງ ເຮົາໄດ້ອັນໜຶ່ງ ເຮົາຈະບໍ່ໄດ້ອັນໜຶ່ງ. ອັນນັ້ນຄືຫຼັກຄວາມບໍ່ແນ່ນອນ. ສະນັ້ນ ໃນຕອນທີ່ເຮົາບໍ່ສັງເກດນີ້ນະ ມັນຢູ່ທຸກບ່ອນເລີຍ. ມັນມີໂອກາດທີ່ວ່າມັນຈະຢູ່ທຸກບ່ອນ ມີໂອກາດຢູ່ທຸກບ່ອນ. ລາວຍົກຕົວຢ່າງຊີ້ ລາວຍົກຕົວຢ່າງວ່າ ຄວອນຕຳເນຍ ເວລາອະທິບາຍໃນໂລກໃຫຍ່ນະ ມັນເປັນໄປບໍ່ໄດ້ ແຕ່ໃນໂລກນ້ອຍມັນເປັນໄປໄດ້. ຕົວຢ່າງວ່າເຮົາມີເພັດເມັດໜຶ່ງ ເພັດນີ້ມັນກໍເມັດປະມານນີ້ແຫຼະເນາະ ໃຫຍ່ໆ ເຮົາເອົາໄປໃສ່ກ່ອງສີ່ຫຼ່ຽມກ່ອງໜຶ່ງເນາະ. ຕາມທິດສະດີຄວອນຕຳບອກວ່າອະນຸພາກຂອງເພັດມັນຢູ່ໃສກໍໄດ້ ເພັດເມັດນີ້ນະ ມັນຊິຢູ່ໃສກໍໄດ້ ມັນອາດຈະຢູ່ໃນກ່ອງຢູ່ແຈໃດກໍໄດ້ ຫຼືມັນອາດຊິໂດດອອກມາຈາກກ່ອງ ທະລຸກ່ອງອອກມາເນາະ. ສະນັ້ນເຮົາຊິມາຄຳນວນຄວາມເປັນໄປໄດ້ຕາມທິດສະດີຄວາມບໍ່ແນ່ນອນເນາະ. ເຮົາມີທິດສະດີຄຳນວນໄດ້ວ່າໂອກາດທີ່ມັນຈະເກີດເຫດການທີ່ວ່າເພັດໂດດອອກມາຈາກກ່ອງນີ້ນະ ມີໂອກາດທີ່ມັນຈະເກີດຂຶ້ນພາຍໃນຈັກປີເນາະ. ເຮົາກໍເອົາຂະໜາດຂອງເພັດ ມັນໃຫຍ່ເນາະ ຂະໜາດເປັນເຊັນເນາະ ນີ້ ມາຄູນຂະໜາດຂອງກ່ອງ ຄູນ ແລ້ວສຸດທ້າຍຜົນທີ່ໄດ້ຈາກການຄຳນວນທຸກຢ່າງ ແລ້ວເອົາໄປຫານໃຫ້ຄ່າຄົງທີ່ຂອງ Planck ຂອງ Max Planck Planck constant ຊຶ່ງມັນເປັນຄ່າທີ່ນ້ອຍຫຼາຍ. ຄ່າ Planck ນະເປັນຄ່າທີ່ນ້ອຍ ເວລາທີ່ເຮົາເອົາຕົວເລກໃຫຍ່ໆໄປຫານໃຫ້ຕົວເລກນ້ອຍໆ ຕົວເລກທີ່ໄດ້ແມ່ງໂຄດໃຫຍ່ເລີຍ. ແລ້ວຜົນທີ່ໄດ້ຈາກການຄຳນວນໂດຍສູດເນາະ ບອກວ່າໂອກາດທີ່ເພັດເມັດນີ້ນະ ຈະໂດດອອກຈາກກ່ອງນີ້ນະ ແສນລ້ານລ້ານລ້ານ ແບບວ່າຫຼາຍກວ່າອາຍຸຈັກກະວານອີກ. ແຕ່ມັນເປັນໄປໄດ້ເນາະ ເປັນຕົວເລກທີ່ໃນສະເກວຂະໜາດໃຫຍ່ນີ້ ມັນເວົ້າໄດ້ວ່າເປັນໄປບໍ່ໄດ້. ແຕ່ບັດນີ້ລາວບອກວ່າສູດເກົ່າ ແຕ່ເຮົາຫຍໍ້ຂະໜາດລົງ ເຮົາຫຍໍ້ເພັດນີ້ລົງໄປເປັນລະດັບອະຕອມ ກ່ອງໃຫຍ່ແບບໜ້ອຍໜຶ່ງລະດັບອະຕອມ ຄ່າລະດັບພວກນັ້ນມັນນ້ອຍຫຼາຍ ບອກເອົາມາຄູນໆກັນມາ ແລ້ວໄປຫານໃຫ້ Planck constant ນ້ອຍ ຫານນ້ອຍ ຜົນທີ່ໄດ້ອອກມາແບບຫຼັກວິນາທີ ໂອກາດທີ່ອະຕອມຂອງເພັດຈະໂດດອອກຈາກກ່ອງອະຕອມນ້ອຍໆຄືກັນ. ສະນັ້ນເຫັນບໍ່ ໃນໂລກນ້ອຍໆ ຄວນຕຳມັນເປັນໄປໄດ້ທຸກຢ່າງ ແຕ່ເວລາເຮົາຂະຫຍາຍສະເກວຂຶ້ນມາໂລກໃຫຍ່ແລ້ວ ມັນເປັນໄປບໍ່ໄດ້. ເນຍ ປະມານນີ້ ສິ່ງທີ່ເຮົາອະທິບາຍໄວ້ກໍໂອເຄ ເຂົ້າໃຈງ່າຍດີ ປະມານນີ້. ປະມານນີ້ ແມ່ນລະ. ມີຄຳຖາມຫຍັງຈາກ ຄຳຖາມເກົ່າ ໂພສບໍ່? ຍັງ ເຕົາແກັສນີ້. ຄຳຖາມເກົ່າຍັງ ນີ້ເພິ່ນວ່າ ໄຟສີຫຍັງຮ້ອນແຮງກວ່າ? ໜ້າຈະເບິ່ງໄດ້ຈາກສີຂອງສະເປັກຕຣຳເນາະ. ຕາມທີ່ເຄີຍອ່ານນີ້ແມ່ນໄຟສີຟ້າຈະຮ້ອນສຸດ. ແມ່ນແທ້ບໍ່ລະ? ແມ່ນແທ້ບໍ່ລະ? ເຮົາເຄີຍຖືກໄຟສີຟ້າລວກບໍ່? ບໍ່ ຊັ້ນລະເຫັນຄຳວ່າສີຟ້ານີ້ ເຮົາເຫັນນຳພວກໄຟຟ້ານະ ແມ່ນບໍ່? ພວກໄຟຟ້າອັນນັ້ນບໍ່? ເຕົາແກັສ. ເຕົາແກັສ ເຕົາແກັສກໍສີຟ້າໄດ໋ ແຕ່ກໍບໍ່ເຄີຍເອົາມືໄປຈີ້ເບິ່ງເທື່ອ ບໍ່ກ້າ. ເຮົາບໍ່ເຄີຍຖືກໄຟສີຟ້າລວກ ເຮົາຫຼຽວບໍ່ເຫັນມັນ. ເຫັນໄຟສີຂຽວບໍ່? ໄຟສີຂຽວກໍມີ. ເຫັນຢູ່ ໄຟແດງນີ້ນະ ໄຟແດງບໍ່? ເອົາໄຟສີຂຽວນະ ເອົາ. ປະມານນີ້ ເອົາໄວ້ມື້ໜ້າຊິເລົ່າໃຫ້ຟັງເລື່ອງນີ້ເນາະ. ຫຼິ້ນໄປຕໍ່ ຫຼິ້ນໄປຕໍ່. ເຮົາ ຄັນເວົ້າແລ້ວ ເວົ້າເລື່ອງ LED ນະ. ໂອ້ LED ກໍໜ້າສົນໃຈ. ສ່ວນຊິໄດ້ໃຊ້ແທ້ ຖ້າສີຟ້າອອກໄປດົນໆ ບໍ່ແມ່ນທຳມະດາ ໄດ້ໂນເບວເລີຍເນາະ. ຜູ້ຄິດຄົ້ນ LED ສີຟ້າໄດ້ໂນເບວ. ຄືສີອື່ນກໍເຮັດໄດ້ແຫຼະ ຖ້າສີຟ້າສີດຽວ ຖ້າສີຟ້າສີດຽວ. ຫຼັງຈາກໄດ້ສີຟ້າປັບນີ້ ປາ ເທັກໂນໂລຢີປ່ຽນເລີຍ. ນັ້ນກໍເປັນເລື່ອງສຳຄັນ. ເຮົາຊິອັດທ້າຍໜ້ອຍໜຶ່ງ ດ້ວຍການຄົ້ນພົບປາກົດການທີ່ໜ້າສົນໃຈກ່ຽວກັບຫຼຸມດຳ. ອັນທີ່ເຮົາເວົ້າມາທີ່ຜ່ານມາຫັ້ນ ສ່ວນໃຫຍ່ມັນເກີດຫຼາຍປີລະ. ບາດນີ້ປີໃໝ່ໆນີ້ ປີ 2016 ນີ້ ນັກວິທະຍາສາດຈາກ ລີໂກ້ ລີໂກ້ ຫຼື ໄລໂກ້? ໄລໂກ້ ໄລໂກ້ ຄົ້ນພົບຄື້ນຄວາມດຶງດູດຈາກການຕຳກັນຂອງຫຼຸມດຳສອງຫຼຸມ. ເຊິ່ງ ເຊິ່ງເຮົາຊິເວົ້າລະອຽດຕອນຄື້ນຄວາມດຶງດູດ. ຄືອັນເຮົາເຫັນເນາະ ຄືກັບດາວແມ່ນບໍ່? ຫຼຸມດຳມັນຄືກັບດາວ ແລະ ບາດນີ້ດາວມາຕຳກັນ ໂຄຈອນອ້ອມກັນ ຄືດາວທີ່ມັນຢູ່ເປັນຄູ່ນີ້ນະ ໂຄຈອນອ້ອມກັນ. ພໍມວນສານມັນເລີ່ມປ່ຽນ ແຮງດຶງດູດມັນເລີ່ມປ່ຽນ ມັນອາດຈະເຂົ້າໃກ້ກັນໃກ້ ເວລາມັນຕຳກັນ ບໍ່ແມ່ນແລ່ນມາຕຳຊີ້ໃດ ມັນກໍປິ່ນອອກໄປຊື່ ເນາະ. ດາວສອງດວງຕຳກັນ ບໍ່ແມ່ນແລ່ນແບບຟຶບມາຕຳກັນ ຄືອັນໝາກບານໂຍນໃສ່ກັນເດ້ເນາະ ມັນຈະປິ່ນອອກກັນ ແລ້ວຄ່ອຍໆໃກ້ໆໆ ແລ້ວກໍລວມກັນ ແລ້ວກໍລວມກັນເປັນດາວໜຶ່ງ. ແມ່ນລະ ປະມານນີ້ ແລ້ວກໍເປັນແບລັກໂຮທີ່ກໍໃຫຍ່ຂຶ້ນ ອາດຈະໃຫຍ່ຂຶ້ນເນາະ. ນີ້ເຂົາເຈົ້າຄົ້ນພົບຄື້ນຄວາມດຶງດູດ ຈາກທີ່ມັນຕຳ ຈາກທີ່ມັນຕຳກັນ. ທີ່ຈິງມັນມີຄື້ນແຮງດຶງດູດຢູ່ແລ້ວ ແຕ່ວ່າເວລາມັນຕຳກັນນະ ເຮັດໃຫ້ມັນ ເຮັດໃຫ້ມັນສັ່ນແຮງ ແລ້ວເຮົາຈັບໄດ້ ປະມານນີ້. ປີກາຍນີ້ກວດພົບສອງເທື່ອ ພົບເທື່ອທຳອິດນີ້ຮືຮາລະ ຍັງພົບອີກເທື່ອໜຶ່ງ ແລະ ໃນອະນາຄົດບໍ່ຮູ້ວ່າຊິກວດພົບຫຍັງອີກເນາະ. ແລ້ວຄື້ນນີ້ມັນພິເສດຄືມັນໄປກົງກັບທິດສະດີຂອງ ໄອນສະໄຕອີກແລ້ວ ເຊິ່ງເປັນປີທີ່ທິດສະດີຄົບຮອບ 100 ປີພໍດີ 101 101 ປີ 101 ປີ 2016 ເນາະ. ຈິງໆ 101 ປີນະ ຄົ້ນພົບ ເຂົາເຈົ້າພົບ ຈັບໄດ້ຄັ້ງທຳອິດຕອນປີ 2015 ແຕ່ວ່າເພື່ອຄວາມແນ່ໃຈ ວິເຄາະຂໍ້ມູນກ່ອນ ແລ້ວມາປະກາດຕອນຕົ້ນປີ 2016 ແລະ ທ້າຍປີ 2016 ກວດພົບອີກບາດໜຶ່ງອີກ. ກໍແປວ່າສອງເທື່ອ. ແມ່ນລະ ປະມານນີ້. ແລ້ວກະມີນັກດາລາສາດກຸ່ມໜຶ່ງນີ້ພົບຫຼຸມດຳ ແລ້ວມີແກັສໂຄຈອນອ້ອມ. ແກັສພວກນີ້ເປັນແກັສທີ່ແບບເຢັນ ເຢັນຫຼາຍ ຈົນເວລາສັງເກດໄກໆ ແລ້ວເວລານຳມາສ້າງເປັນພາບຈຳລອງຫັ້ນນະ ຄືກັບມີຝົນຕົກເຂົ້າໄປໃນຫຼຸມດຳ. ກໍເປັນປາກົດການແປກໆດີເນາະ. ແລ້ວກໍມີພົບວ່າມີດາວລຶກທີ່ສາມາດເກີດຈາກພວກຈານທີ່ຢູ່ອ້ອມໆຫຼຸມດຳນີ້ໄດ້. ຜົນຂອງຫຼຸມດຳເຮັດໃຫ້ແກັສລວມກັນເປັນດາວລຶກໄດ້. ນີ້ເປັນຄວາມຮູ້ໃໝ່ຂອງການກຳເນີດດາວລຶກເນາະ. ແລ້ວກະປີນີ້ເຮົາຊິໄດ້ເຫັນຮູບຖ່າຍຫຼຸມດຳໃນປີນີ້. ວ່າມັນຊິດຳ ຫຼືວ່າມັນ ວ່າມັນຊິເປັນໜ້າຕາຈັ່ງໃດເນາະ. ກໍຄືວ່າຈຸດພິເສດຂອງຫຼຸມດຳ ທີ່ພວກທີ່ເປັນ supermassive black hole ນະ ມັນປ່ອຍຄື້ນວິທະຍຸ. ມັນປ່ອຍຄື້ນວິທະຍຸແຮງຫຼາຍ. ສະນັ້ນ ເຂົາເຈົ້າກໍເລີຍເກີດໂຄງການຂຶ້ນທີ່ຊື່ວ່າ Event Horizon Telescope ເນາະ. ກໍຄືເປັນການເອົາກ້ອງເທເລສະໂຄບ ກ້ອງຖ່າຍພາບອາວະກາດເນີ້ຍ ທີ່ຈັບຄື້ນວິທະຍຸເນາະ. ຄືກ້ອງຖ່າຍພາບອາວະກາດມັນມີຫຼາຍແບບ, ບາງແບບຈັບແສງ, ບາງແບບຈັບອິນຟາເຣດ. ຄືເຮົາເຫັນສ່ວນຫຼາຍກໍເປັນກ້ອງສ່ອງດາວແມ່ນບໍ່? ແຕ່ວ່າກ້ອງແບບຈັບ ຈັບວິທະຍຸນີ້ຈະເປັນຄືຈານດາວທຽມ ຈານດາວທຽມຫຼາຍໆດວງລຽນກັນ ອັນນັ້ນຄືກ້ອງ. ແມ່ນລະ ແລ້ວເຂົາເຈົ້າກະຊິເອົາຈານດາວທຽມຫຼາຍໆດວງຈາກຫຼາຍໆຈຸດຢູ່ທົ່ວໂລກເນາະ ມາຄອນເນັກກັນ ແລ້ວ ຈ້ອງໄປຈຸດດຽວ ຈຶ່ງໄປໃສ່ຈຸດດຽວ ກໍຄື Supermassive Black Hole ທີ່ເປັນໃຈກາງຂອງກາແລັກຊີ Milky Way ຂອງເຮົາເອງ ຫຼືວ່າຊື່ຂອງມັນ ມີຄົນຄອມເມັນກ່ອນໜ້ານີ້ ເນາະ ຊື່ວ່າ ແມ່ນຫຍັງເກາະ ລືມອີກແລ້ວນີ້ Sagittarius Sagittarius A A Sagittarius Sagittarius A ເນາະ ຈັບເຂົ້າໄປ ແລ້ວປັດຈຸບັນນີ້ເຂົາເຈົ້າຖ່າຍແລ້ວຕັ້ງແຕ່ຕອນເດືອນ 4 ຕອນທ້າຍເດືອນ 4 ຫຼັງປີໃໝ່ລາວຖ່າຍແລ້ວເນາະ ແຕ່ວ່າປັດຈຸບັນນີ້ຍັງປະມວນຜົນຂໍ້ມູນເພື່ອມາສ້າງເປັນກຣາຟິກຢູ່ ຄາດວ່າຈະໄດ້ເຫັນພາຍໃນເດືອນ 8 ເດືອນ 9 ນີ້ ຍັງເຣນເດີ ຍັງເຣນເດີບໍ່ທັນແລ້ວ ຍັງຕ້ອງເອົາຂໍ້ມູນມາ ປະມານນີ້ເນາະ ເຮົາຊິໄດ້ເຫັນປີນີ້ແຫຼະ ເພິ່ນວ່າຄອນເຟີມເລີຍ ປີນີ້ໄດ້ເຫັນຮູບຫຼຸມດຳ ປະມານນັ້ນເນາະ ກ່ຽວກັບຫຼຸມດຳ ເຫັນຫຍັງຍືດໆ ສະປາເກັດຕີ ກໍບໍ່ຮູ້ ມັນເປັນເສັ້ນຢູ່ແມ່ນບໍ່? ແມ່ນລະ ນັ້ນຄືພາບທີ່ເຮົາລົມກັນເລື່ອງຫຼຸມດຳມື້ນີ້ ເປັນຍັງໄງ? ປິວ ມຶນ ມຶນຕຶບ ເບລີພໍໆກັບຕອນບິກແບງ ຕອນນີ້ເຮົາຍັງບໍ່ເຫັນພາບວ່າການຄົ້ນພົບຫຼຸມດຳ ມີຫຍັງ ການສຶກສາຫຼຸມດຳ ມັນຊິເອົາໄປໃຊ້ ໄດ້ຈັ່ງໃດ ເຮົາກໍຍັງບໍ່ຮູ້ເທື່ອເນາະ ແຕ່ວ່າມັນເປັນວັດຖຸທີ່ ມະຫັດສະຈັນ ຈິນຕະນາການວ່າ ຄັນບໍ່ມີຫຼຸມດຳຢູ່ກາງກາແລັກຊີນະ ເຮົາບໍ່ຮູ້ວ່າເຮົາຊິເປັນຈັ່ງໃດເດ້ ກາແລັກຊີມັນຊິໝູນອ້ອມກັນໄດ້ຈັ່ງໃດ ແຕ່ອັນນີ້ຄືເຮົາມີຫຼຸມດຳຢູ່ຫັ້ນ ສະນັ້ນມັນເປັນວັດຖຸທີ່ຄັນຊິເວົ້າແລ້ວເປັນໜຶ່ງໃນວັດຖຸທີ່ສຳຄັນທາງອະວະກາດເນາະ ແລ້ວກໍຖ້າເຮົາສຶກສາຈົນຮູ້ທຳມະຊາດຂອງມັນໄດ້ ບາງເທື່ອເຮົາອາດຈະອະທິບາຍຫຼາຍໆສິ່ງຫຼາຍໆຢ່າງໄດ້ຕື່ມອີກເນາະ ອັນນີ້ກໍເປັນຫຍັງເຮົາຈຶ່ງຈັບເອົາເລື່ອງນີ້ມາລົມ ຍ້ອນວ່າມັນເປັນໜຶ່ງໃນສິ່ງທີ່ເປັນປະເດັນຮ້ອນທີ່ທົ່ວໂລກຕ້ອງການສຶກສາມັນຢູ່ ອາດຈະຍັງໄກໂຕ ແຕ່ທີ່ຈິງຄື ມັນກໍກ່ຽວກັບການກຳເນີດເຮົານີ້ແຫຼະ ແມ່ນ ກ່ຽວກັບການກຳເນີດເຮົານີ້ເລີຍ ສະນັ້ນໃຜມີຄຳຖາມຫຍັງຕື່ມ ອາດຈະເອົາໄວ້ຄອມເມັນນຳຫຼັງ ແລ້ວກໍທະຍອຍໄປຄອມເມັນຕອບເນາະ ເຮົາຊິໂພສຍ້ອນຫຼັງ ບາດນີ້ ຜູ້ໂຊກດີ ຜູ້ໂຊກດີບໍ່? ແທມ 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 ແຣນດອມເນາະ ແຣນດອມ ສະປິນເນີ ກູໂກິນ ຄົ້ນຫາວ່າສະປິນເນີ ສະປິນເນີ ສະປິນເນີ ແລ້ວເອົາຊື່ແຕ່ລະຄົນໄປຢູ່ປີກ ເພາະອັນມັນມີຢູ່ນະ ມີຊື່ໃຫ້ ໂຕ ຄົ້ນຫາສະປິນເນີຢູ່ອັນນັ້ນນະ ກູໂກິນ ແລ້ວມັນຈະມັນກວ່າ ມັນກວ່າ ກຣາຟິກມັນງາມກວ່າ ສະປິນເນີ ລອງໝູນໂຕນີ້ ເອົາ ປິ່ນ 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 ປິ່ນໄປເລື້ອຍໆ ໂອ້ ຄາຍຄຽດຫຼາຍ ກົດນັມເບີ ກົດປ່ຽນຫັ້ນໄດ້ ຂຶ້ນຈໍ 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 ຫາເລີຍ ຫາເລີຍ ນີ້ ມາລະ ມາລະ ຊູມ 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 ໄມ່ມີ ອໍ ກົດສະປິນຢູ່ລຸ່ມນີ້ ອໍ ຈັກຄົນເນາະ ຈັກຄົນໃສ່ ມັນມີຈັກເລກ ເອົາໃສ່ໄດ້ ເອົາໃສ່ໄດ້ ນີ້ໆ ເຮົາມີຈັກຄົນ ໂອເຄ ດຽວເຮົາເບິ່ງ ເຮົາເບິ່ງຊື່ເນາະ ຕອນນີ້ເນາະ ຄືຈະມີບາງຄົນທີ່ຕອບມາສອງຂໍ້ ບາງຄົນຕອບມາຂໍ້ດຽວເນາະ ແລ້ວບາງຄົນຕອບມາສອງຂໍ້ ຜິດຂໍ້ໜຶ່ງ ຖືກຂໍ້ໜຶ່ງ ເນາະ ເຮົາສະຫຼຸບມາໄດ້ຈັ່ງຊີ້ເນາະ ຂໍ້ທີໜຶ່ງ ຄຳຖາມທີ່ວ່າດາວເຊຟີດເນາະ ສະເປວຈັ່ງໃດເນາະ ສະກົດຈັ່ງໃດເນາະ ມີຄົນຕອບຖືກຢູ່ສອງຄົນ ຖືວ່າຄົນໃດຄົນໜຶ່ງໄດ້ເນາະ ໜຶ່ງໃນຫັ້ນ ໜຶ່ງໃນຫັ້ນ ແລະກະຂໍ້ທີສອງ ຜູ້ທີ່ເວົ້າຄຳວ່າບິກແບງເປັນຄົນທຳອິດ ຊື່ວ່າຫຍັງເນາະ ມີຄົນຕອບຖືກຫ້າຄົນເນາະ ສ່ວນຄົນທີ່ຕອບຜິດກໍຕອບວ່າດາວເຊ ຂຽນຜິດເນາະ ອັນເຊຟີດນັ້ນ ແລ້ວກໍມີຄົນໜຶ່ງຕອບຊື່ຜິດເນາະ ເປັນຊື່ໃຜເລີຍບໍ່ຮູ້ເນາະ ປະມານນີ້ ສະນັ້ນເຮົາຈະເອົາລາງວັນທີໜຶ່ງກ່ອນເນາະ ປຶ້ມເລື່ອງໃຫຍ່ໃນໂລກນ້ອຍ ຂໍ້ທີໜຶ່ງເນາະ ດາວເຊຟີດມີສອງຄົນ ມັນກໍຕ້ອງຖືກໃຜຄົນໃດຄົນໜຶ່ງ ປີເຕີ ສະປິນ ປີເຕີລຸ້ນແລ້ວເນາະ ສະປິນ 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 ໂອ້ ເອົາ ບໍ່ໄດ້ຂຶ້ນຈໍ ພອນໄດ້ຂຶ້ນຈໍ ຄ້າຍໆກັບ ຂຶ້ນແລ້ວ ຂຶ້ນແລ້ວຫວາ ຊະໂດດິງເກີ ໂທ້ ຊູມ ຊູມ ໄມ່ມີ ຊູມເຂົ້າໄປ ເບີສອງ ເບີສອງ ປີເຕີ ເບີສອງ ປີເຕີໄດ້ເນາະ ແຂ່ງກັບໃຜ ແຂ່ງກັບໃຜ ມາຖືກມື້ເນາະ ມາເອົາເລີຍນີ້ ໂອເຄ ບາດນີ້ ຄຳຖາມ ຊື່ກ່ອນບໍ່? ຄຳຖາມຂໍ້ທີສອງເນາະ ປີເຕີ ຄຳຖາມຂໍ້ທີສອງເນາະ ມີ ອັນນັ້ນ ແຈ້ງວ່າໃຜເລກໜຶ່ງ ເລກສອງ ມີຜູ້ເຂົ້າຮອບຢູ່ຫ້າຄົນເນາະ ມີໃຜແດ່ນະ ເລກໜຶ່ງ ເລກສອງ ມີປີເຕີຢູ່ນຳໄດ້ຫັ້ນ ເຮົາ ບອກວ່າປີເຕີຊິເອົາສອງເນາະ ສຳລັບຂໍ້ສອງມີຫ້າຄົນນີ້ ມີຜູ້ທີໜຶ່ງຊື່ວ່າ ສຸພາວັນ ເບເນາະ ຜູ້ທີສອງ ປີເຕີ ອີກແລ້ວ ອີກແລ້ວ ຜູ້ທີສາມຊື່ວ່າ ປິນແຕ່ງ ໜ້າຈະປະມານນີ້ເນາະ ຜູ້ທີສີ່ແມ່ນ ສົມສະຫວາດ ສິລິປະພັນເນາະ ຜູ້ທີຫ້າແມ່ນ ເຜິ້ງບໍ? ເຜິ້ງ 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 ໜ້າຈະເຜິ້ງ ເຜິ້ງ ເຜິ້ງ ພານຸວົງເນາະ ອັນນີ້ເປັນຊື່ຢູ່ເຟສບຸກເນາະ ກໍເລີຍອາດຈະອ່ານຖືກແດ່ບໍ່ຖືກແດ່ ມີຫ້າຄົນເນາະ ໜຶ່ງແມ່ນສຸພາວັນ ສອງ ປີເຕີ ອັນນີ້ເອົາຕາມໝາຍເລກເດີ ສາມແມ່ນປິນ ສີ່ແມ່ນສົມສະຫວາດ ບໍ່ແມ່ນ ຫ້າແມ່ນເຜິ້ງ ສະນັ້ນເຮົາຊິມາສະປິນ ສະປິນໃໝ່ ສະປິນໃໝ່ ເພາະວ່າປີເຕີຊິເອົາສອງ ເລກສອງ ຖືກເລກສອງ ສະປີດ ປຶບ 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 ຊູມ ຊູມ ໄອ້ໝີ ຊູມ ຊູມ ຕຶງ ເລກ 3 ປີເຕີ ບໍ່ແມ່ນ ປີເຕີ ເລກຫຍັງ? ປີເຕີຕົວະ ປີເຕີຕົວະ ປີເຕີເລກ 2 ບໍ່ແມ່ນ ບໍ່ແມ່ນ ເລກ 3 ແມ່ນປິນ ປິນ ປິນແຕ່ງ ປິນແຕ່ງເນາະ ເຢ້ ປິນແຕ່ງ ໄດ້ຮັບໂປສເຕີຮູບ Hubble Deep Space ມາ. ອໍ ຕົວອັນນັ້ນທີ່ແລ້ວນີ້ຕົວະ. ແມ່ນລະ ສົມສະຫວ່າງນີ້ນະ ຈະເປັນອັນນ່າ ມາອາທິດແລ້ວນະ ກິໂຕ້ບໍ? ປະມານນັ້ນ ກິໂຕ້ ຊື່ເຟສບຸກກັບກິໂຕ້ເລີຍ. ແມ່ນ ໜ້າຈະແມ່ນປີເຕີ. ປີເຕີ ອີກປີເຕີໜຶ່ງເນາະ ມີຫຼາຍປີເຕີ. ມີແຕ່ປີເຕີໄດ້ ປະມານນີ້ເນາະ ເຮົາໄດ້ຜູ້ໂຊກດີໄປແລ້ວສອງຄົນ. ສຳລັບອາທິດນີ້ ເຮົາກໍມີຄຳຖາມກ່ຽວກັບຫຼຸມດຳ ເພື່ອຊິແຈກປຶ້ມຫຼຸມດຳ ເພື່ອຊິແຈກປຶ້ມຫຼຸມດຳ ເຮົາກໍເລີຍມີຄຳຖາມກ່ຽວກັບ ຫຼຸມດຳ ຫຼຸມດຳ ອີ່ຫຍັງທີ່ດຳໆ? ອີ່ຫຍັງທີ່ດຳໆ? ທີ່ດຳໆ ມັນຫາແບບມັນຈະ ເຮົາມີສອງເຫຼັ້ມ ມີລາຍເຊັນມັນສອງເຫຼັ້ມເລີຍ ເນຍ ແຈກເຫຼັ້ມດຽວຊິວ່າໜ້ອຍໂພດເນາະ. ລາຍເຊັນໄອ້ປອງແປງເນາະ. ແມ່ນລະ ມີລາຍເຊັນ ນັກຂຽນ ບໍ່ໃຊ່ປຶ້ມອັນນັ້ນ ໄອ້ໝີ ສອງເຫຼັ້ມເລີຍ. ໂອ້ ເອົາໄວ້ແຈກເທື່ອໜ້າ ເອົາໄວ້ແຈກເທື່ອໜ້າ ເອົາໄວ້ຂາຍ ໂຊຄືນ ໂຊຄືນ ໂຊອີກ ໂຊອີກ. ຢ່າລືມເນາະ ໃຜຢາກສັ່ງຊື້ປຶ້ມເລື່ອງໃຫຍ່ໃນໂລກນ້ອຍ ເບິ່ງຕາມທາງເທິງເລີຍເນາະ ສາມາດອິນບັອກມາທາງເພຈວິທະຍາສາດ ຫຼືວ່າຊິໂທ 021562905 ເນາະ ລາຄາ 40,000 ກີບເນາະ ຈັດສົ່ງໃຫ້ເລີຍເນາະ ໃນນະຄອນຫຼວງວຽງຈັນ. ປະມານນີ້. ຄຳຖາມ ບໍ່ທັນໄດ້ຄິດ. ອໍ ມັນເປັນຫຼຸມດຳເດ້ ມັນເປັນຫຼຸມດຳຢູ່ ເຮົາແລ ກໍຍັງໃຫ້ມັນຢູ່ໃນໝວດຂອງ ໝວດຂອງ ລຶກລັບ ໝວດຂອງລຶກລັບ. ຄຳຖາມເຮົາກໍຍັງລຶກລັບຢູ່. ແມ່ນລະ. ເຮົາຍັງບໍ່ໄດ້ຄິດຢູ່. ເຮົາຊິຖາມ ເອົາຄຳຖາມທີໜຶ່ງ ເອົາແບບເບສິກສຸດເນາະ ຜູ້ໃດເປັນຄົນລິເລີ່ມແນວຄິດເລື່ອງຫຼຸມດຳເປັນຄົນທຳອິດຂອງໂລກ? ຊື່ວ່າຫຍັງເນາະ? ຕຶມໆໆໆ ແຕ່ຊື່ວ່າຫຍັງ? ເອົາປີນຳບໍ່? ກໍດີເດ້. ເພາະວ່າຄັນຈື່ຊື່ ຕັ້ງຈື່ປີ ຫາປີງ່າຍເນາະ. ສະເໜີໃນປີໃດເນາະ? ຊື່ຫຍັງ? ສະເໜີແນວຄິດນີ້ໃນປີໃດ? ເນາະ ມີຄຳຖາມທີໜຶ່ງ 300 ປີກ່ອນບໍ່? ຄຳຖາມທີໜຶ່ງ ຫຼາຍຮ້ອຍປີກ່ອນເນາະ ຫຼາຍຮ້ອຍປີກ່ອນ. ມີສອງເຫຼັ້ມ ສອງເຫຼັ້ມ. ຄຳຖາມທີສອງເນາະ ຄຳຖາມທີສອງ ໃຫ້ໄປຫາວິທີອ່ານຊື່ນັກຟີຊິກຄົນອິນເດຍທີ່ຄິດຄົ້ນທິດສະດີທີ່ວ່າດ້ວຍວົງຈອນຊີວິດຂອງດາວລຶກ. ໃຫ້ສົ່ງເປັນໄຟ ໃຫ້ສົ່ງເປັນສຽງເວົ້າມາບໍ່ ຫຼືວ່າຈັ່ງໃດ? ອ່ານເອົາເລີຍບໍ່? ຫຼືພິມເປັນພາສາລາວກໍໄດ້ ພິມເປັນພາສາລາວໜ້າຈະງ່າຍ. ຄັນຟ້ອງຕາມຊື່ອິນເດຍ ມັນເປັນພາສາບາລີສັນສະກຣິດເດ້. ເຮົາພິມ ພິມພາສາລາວກໍໄດ້. ແມ່ນລະ ແມ່ນພາສາບາລີສັນສະກຣິດ. ເນາະ ສອງຄຳຖາມເນາະ ສົ່ງກັນເຂົ້າມາໄດ້ ອິນບັອກທາງເພຈເທົ່ານັ້ນ. ໄປຄອມເມັນຕອບອີ່ຫຍັງເຮົາຈະບໍ່ນັບ ຄືກ່ອນໜ້ານີ້ກໍມີຄອມເມັນຕອບນຳອີ່ຫຍັງເຮົາບໍ່ນັບເຂົ້າມາເນາະ. ອັນຜູ້ທີ່ເອົາມາແຣນດອມນີ້ແມ່ນຜູ້ທີ່ອິນບັອກມາທາງເພຈເທົ່ານັ້ນເນາະ. ສອງຄຳຖາມຝາກໄວ້ ປຶ້ມເນາະ ປຶ້ມ ພ້ອມລາຍເຊັນນັກຂຽນ ກະຕ່າຍຕົກຂຸມ. ແມ່ນແລ້ວ ເອົາໄປອ່ານກັນໄດ້. ເນື້ອຫາທີ່ເຮົາເວົ້າກໍຄັດມາຈາກຫັ້ນບາງສ່ວນ ແລ້ວກໍໃນຫັ້ນຈະມີລາຍລະອຽດເລິກກວ່ານີ້ອີກເນາະ ໄປອ່ານກັນໄດ້. ເປັນປຶ້ມເຫຼັ້ມນ້ອຍໆ ອ່ານງ່າຍໆເນາະ ບຶດດຽວກໍໝົດ. ຖືວ່າເປັນແນວຄິດເລື່ອງຫຼຸມດຳ ຖ້າໃຜຢາກໄດ້ ຕອບຄຳຖາມເຂົ້າມາ. ທວນຄຳຖາມທີໜຶ່ງ ທວນຄຳຖາມທີໜຶ່ງເນາະ. ຂໍ້ທີໜຶ່ງ ຜູ້ທີ່ເປັນຄົນສະເໜີແນວຄິດເລື່ອງການມີຢູ່ຂອງຫຼຸມດຳເນາະ ແມ່ນ ຊື່ວ່າຫຍັງ? ຊື່ວ່າຫຍັງ? ປີໃດ? ສະເໜີໃນປີໃດ? ເຮົາເວົ້າໄປຕອນຕົ້ນແລ້ວ. ແລ້ວກໍອັນທີສອງກໍຄືນັກຟີຊິກຄົນອິນເດຍເນາະ ທີ່ຊື່ອ່ານຍາກໆເນາະ. ຢ່າລືມວ່າຄົນອິນເດຍ ໃຫ້ສະກົດເປັນພາສາລາວ ໃຫ້ສະກົດເປັນພາສາລາວມາວ່າຊື່ລາວອ່ານຈັ່ງໃດເນາະ. ໄປຄົ້ນຫາຢູ່ກູເກິ້ນ ມີຫຍັງມາກໍໄດ້ເນາະ ສົ່ງຄຳຕອບມາເນາະ. ຜູ້ທີ່ຄິດຄົ້ນ ຄົນຄິດ ຄົ້ນ ຄິດຄົ້ນວົງຈອນຊີວິດຂອງດາວລຶກ ດາວລຶກ ປະມານນີ້ ແລ້ວກໍໄດ້ໂນເບວຟີຊິກປີ ຕອນເຖົ້າ 1983 ຄົ້ນພົບ 1931. ແມ່ນແລ້ວ ໄປລອງຄົ້ນຄວ້າຫາຄຳຕອບກັນມາເບິ່ງ. ແລ້ວເຮົາຊິມາແຣນດອມເນາະ ເອົາຜູ້ໂຊກດີສອງທ່ານທີ່ຈະໄດ້ຮັບປຶ້ມໄປ. ເຮົາກໍບໍ່ຮູ້ວ່າຊິໄດ້ແຣນດອມມື້ໃດ ອາດຈະແຣນດອມຕອນໜ້າ ຫຼື ຕອນໃນ ເພາະວ່າບາງເທື່ອຕອນໜ້າອາດຈະເກີດໄວໆນີ້ ມັນອາດຈະຈໍ່ໂພດ ເຮົາອາດຈະຂ້າມເນາະ ສຳລັບເບິ່ງຕົວຈິງ. ປະມານນີ້. ມີຫຍັງອີກບໍ່ ຊ້ຳທ້າຍ ກ່ອນຈະລາກັນໃນມື້ນີ້ ໃນມື້ທີ່ເນັດບໍ່ເປັນໃຈ? ຢ່າລືມເຊຍກະຕ່າຍເນາະ ມື້ອື່ນເດີນທາງແລ້ວ. ມື້ອື່ນເດີນທາງເນາະ ໄປ ແຂ່ງຫຸ່ນຍົນ ຢູ່ອາເມລິກາ. ແມ່ນແລ້ວເນາະ ແລ້ວກະ ຝາກລາຍການຫຍັງ? ລາຍການຫຍັງກະ ດຽວນີ້ກະໃກ້ຊິຍຸບແລ້ວ ໂອ້ ບໍ່ແມ່ນ ກຳລັງ ຄືບໍ່ອອກດົນລະ? ຊ່ວງນີ້ແບບ ຂີ້ຄ້ານ ບໍ່ແມ່ນວ່າຂີ້ຄ້ານ ມັນ ຄິດມຸກບໍ່ອອກ ບໍ່ແມ່ນ ບໍ່ແມ່ນມຸກ ມັນມີເປັນຕັດ ຄົນຕັດຕໍ່ຂີ້ຄ້ານ ບໍ່ແມ່ນ ຄືເຮົາຊ່ວງນີ້ເຮົາວຽກຫຼາຍ ແລ້ວກະມີ ຊ່ວງນີ້ກະຊ່ວງຂອງໃກ້ຊິຈົບ ມັນຢູ່ໃນຊ່ວງຂອງການຂຽນບົດ ຂຽນບົດແດ່ ກໍເລີຍວ່າຜູ້ໃດກໍຂາດເຂີນເວລາ ແລ້ວກະສ່ວນຫຼາຍກໍເປັນເວລາ ຮຽນຢູ່ໃສ? ເຈົ້າຮຽນ ໂຄສະນາ ເຈົ້າຮຽນຢູ່ໃສ? ດຽວນີ້ກັນ ມີກໍເດັກນ້ອຍເນາະ ຊິເຂົ້າ ມ.7 ຮຽນວິທະຍາສາດຄອມພິວເຕີເນາະ ກໍເປັນອີກສາຂາໜຶ່ງ ແລ້ວກໍມີວິສະວະກຳຄອມພິວເຕີ ມາທາງນີ້ເນາະ ວິສະວະກຳຄອມພິວເຕີ ອັນນີ້ວິທະຍາສາດ ແຕ່ເລື່ອງຂອງວິທະຍາສາດກໍຍັງບໍ່ສູ້ອັນເຈົ້າຂອງເພຈວິທະຍາສາດ ມັນກ່ຽວກັນບໍ່ນີ້? ບໍ່ກ່ຽວ. ປີເຕີຈົບແລ້ວກໍ? ຈົບແລ້ວ. ຊິໄປຮຽນຫຍັງ? ຮຽນຫຍັງ? ຮຽນຫຍັງ? ຊິໄປຮຽນຫຍັງຕໍ່? ຈົບ ມ.7 ເນາະ ທີນີ້ ຈົບແລ້ວນີ້ມັນຈົບ ມ.7 ເນາະ ຈົບແລ້ວ ອະນາຄົດ ບໍ່ແມ່ນ ຊິໄປຮຽນຫຍັງ? ຍັງຄິດໆຢູ່. ເຫັນສົ່ງມາປຶກສາຕອນນັ້ນຢາກຮຽນໄອທີ ປ່ຽນໃຈແລ້ວ ເປັນຈັ່ງໃດ? ຕອນນັ້ນແມ່ນຢາກສ້າງຫຸ່ນຍົນ ດຽວນີ້ເລີ່ມ ດຽວນີ້ເລີ່ມ ເລີ່ມຢາກສ້າງແນວອື່ນ ສ້າງຄອບຄົວ ສ້າງບັນຫາ ສ້າງບັນຫາ ສ້າງຄອບຄົວ ຢາກສ້າງຫຍັງ? ດຽວມີອັນນ່າ ລາຍການຫຍັງ ມີວິດີໂອກ່ຽວກັບແນະນຳສາຍການຮຽນ ສະໄຕຂອງລາຍການຫຍັງ ໂອ້ ກະຊິອອກມາໄວໆນີ້ເນາະ. ແນະນຳນ້ອງໆຢ່າເບິ່ງເນາະ ຄາດຈະຈາກມັນບໍ່ໄດ້ດອກ. ກະ ຮຽນຈົບແລ້ວເຮັດຫຍັງ? ເອົາເມຍ ເຄື່ອງເນັດ. ມັນເປັນສະໄຕຂອງລາຍການຫຍັງ ເຮົາກະມາແບບສ້າງຄວາມມ່ວນຊື່ນໃຫ້ທຸກຄົນຊື່ໆ ເຮົາກະບໍ່ໄດ້ເຖິງ ກະ ຢ່າເອົາໄປເຮັດແທ້ແມ່ນບໍ່? ກະ ໂອ້ ກະມີໄດ໋ ມີໄດ໋ ມີສາລະຢູ່ ເພາະວ່າມັນມີສາລະອາ ສາລະອີ ຫຍັງ ສາລະໄປ ມາລະ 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 ທາງ ມັນກະມີຫຼາຍສາລະຢູ່. ຝາກກັນໄວ້ເນາະ ສຳລັບແຕ່ລະຄົນ ແລ້ວກະຢ່າລືມຕົ້ນກ້າ ຕົ້ນກ້າ ຕົ້ນກ້າ Learning ເນາະ ໄປ ບໍ່ມີດີບຕິ ເປັນແຫຼ່ງຄວາມຮູ້ກ່ຽວກັບບົດຮຽນເນາະ ສຶກສາກັນໄດ້. ລຸງໂອດ ໃຜສົນໃຈເລື່ອງ ວິທະຍາສາດ ບິດຄອຍ ເລື່ອງການແຮັກກັນເນາະ ເພິ່ນຈະອັບເດດເລື່ອງອັນນ່າ ຄວາມປອດໄພໃນໂລກໄຊເບີເນາະ ໄປຕິດຕາມກັນໄດ້ ໃຜສົນໃຈ. ແລ້ວກໍ ດຳໆນີ້ແມ່ນຫຍັງ? ດຳໆ ເພຈວິທະຍາສາດ ຄຸມດຳນີ້ ຕິດຕາມກັນໄດ້ເນາະ. ແລ້ວກະລາວໄອທີເດບເນາະ ເປັນບໍລິສັດທາງດ້ານໄອທີ ເບິ່ງນີ້ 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 ແບັກກຣາວ ແບັກກຣາວ ນີ້ ທາງແບັກກຣາວຂ້າງຫຼັງອີກ. ແມ່ນແລ້ວເນາະ ເປັນບໍລິສັດທາງດ້ານໄອທີ ບໍລິການຮອບດ້ານ ອັນໃດເປັນໄອທີເຮັດໄດ້ໝົດ. ຄົບວົງຈອນເລີຍແມ່ນບໍ່? ເນາະ ເຮັດໄດ້ໝົດເນາະ ແລ້ວກໍເຈັບຫົວຜູ້ເຮັດ ເຈັບຫົວຜູ້ເຮັດ. ຜູ້ເວົ້ານີ້ເວົ້າໄດ້ໝົດ ແຕ່ວ່າເຈັບຫົວຜູ້ເຮັດ. ຜູ້ເຮັດນີ້ກໍນັ່ງຟັງຢູ່ ປະມານນີ້. ແລ້ວກໍຢ່າລືມເນາະ ປຶ້ມເລື່ອງໃຫຍ່ໃນໂລກນ້ອຍ ມີຄຳ ສັ່ງຊື້ໄດ້ ສັ່ງຊື້ໄດ້. ຄົນຖາມເລີຍວ່າປຶ້ມເລື່ອງໃຫຍ່ກັບເລື່ອງໃຫຍ່ໃນໂລກນ້ອຍ ມີກ່ຽວກັບຫຍັງ? ກ່ຽວກັບຫຍັງເນາະ? ກ່ຽວກັບເລື່ອງໃຫຍ່. ສຳລັບຜູ້ທີ່ບໍ່ທັນໄດ້ອ່ານເນາະ ແນະນຳເລີຍວ່າ ສະປອຍບໍ່? ໃຫ້ ສະປອຍ ກ່ອນມາຟັງລາຍການ Science Talk Live ຫຼືຫຼັງຟັງໄປແລ້ວເນາະ ຖ້າໄດ້ອ່ານປຶ້ມເລື່ອງໃຫຍ່ໃນໂລກນ້ອຍ ຈະເສີມໄດ້ດີ ຫຼືວ່າຖ້າອ່ານມາກ່ອນມາຟັງ ແຮ່ງຈະເຂົ້າໃຈສິ່ງທີ່ເຮົາລົມກັນຫຼາຍຂຶ້ນເນາະ. ເອົາໃສ່ໄມເນາະ ມັນຈຶ່ງເຂົ້າດີ. ເອີຍ ໃນປຶ້ມນີ້ຈະເວົ້າເຖິງພາບລວມຂອງໂລກວິທະຍາສາດເນາະ ໃນດ້ານຕ່າງໆເນາະ. ຄືທີ່ຈິງເນື້ອຫາຂອງມັນຈະກວມທຸກດ້ານ ແຕ່ວ່າໂຕນີ້ເປັນເຫຼັ້ມໜຶ່ງ ສະນັ້ນມັນກໍເລີຍຍັງບໍ່ທັນຄົບເທື່ອເນາະ ມັນຈະໄປຕໍ່ເຫຼັ້ມສອງ. ຢ່າລືມວ່າມີເຫຼັ້ມໜຶ່ງ ເວົ້າເລື່ອງຂອງ ອັນນີ້ຄືເຫຼັ້ມໜຶ່ງ ເລື່ອງໃຫຍ່ ໆເນາະ ພາກທຳອິດເນາະ ເປັນຫຍັງຈຶ່ງວ່າເລື່ອງໃຫຍ່ໃນໂລກນ້ອຍເນາະ ເຮົາຈະເຫັນວ່າໂລກມັນບໍ່ໄດ້ໃຫຍ່ຖ້າທຽບໃສ່ສະເກວອະວະກາດ. ແມ່ນ. ໃນບົດທີໜຶ່ງເນາະ ຈະອະທິບາຍເລື່ອງນີ້ໄວ້ ເຮົາຈະເວົ້າເລື່ອງການກຳເນີດຈັກກະວານເນາະ ອະທິບາຍເລື່ອງທາງອະວະກາດເຂົ້າມາໃນໂລກເຮົາເນາະ ຊັ່ງນ້ຳໜັກໂລກຈັ່ງໃດ ອີ່ຫຍັງອີກ ມີເລື່ອງການຄົ້ນພົບຂອງນັກວິທະຍາສາດແຊກຢູ່ເປັນໄລຍະໆເນາະ ມີເລື່ອງນິວຕັນເນາະ ເລື່ອງໄອນສະຕາຍເນາະ ເລື່ອງສິ່ງແວດລ້ອມ ວ່າມະນຸດເຮົານີ້ທຳລາຍສິ່ງແວດລ້ອມແນວໃດເນາະ. ອັນນັ້ນຄືພາກທີໜຶ່ງ ຈະເປັນພາບລວມຂອງ ອະວະກາດ ໂລກທີ່ເຮົາຢູ່ ແລ້ວກໍອະວະກາດ. ໃນພາກທີສອງເນາະ ຈະຢູ່ໃນປຶ້ມນີ້ ພາກທີສອງຈະແມ່ນເວົ້າເຖິງກ່ຽວກັບໃນສະໝອງ ໂລກໃນສະໝອງຂອງເຮົາເນາະ ມະນຸດເຮົາວິວັດທະນາການມາຈາກໃສ ທິດສະດີວິວັດທະນາການເປັນຈັ່ງໃດ ຈາກລີງແທ້ບໍ່ ມີເລື່ອງໃກ້ໂຕກ່ຽວກັບສຸຂະພາບເນາະ ເລື່ອງຕິດການພະນັນ ຕິດຢາເສບຕິດ ຕິດເກມ ຕິດລະຄອນ ຕິດຜູ້ສາວ ດຽວນີ້ກໍບໍ່ແນະນຳໃຫ້ຕິດເນາະ ເຮົາຈ່າຍສົດໄປເລີຍດຽວນີ້. ເຮີ້ຍ ຄືກັນເນາະ 40,000 ກີບ ຈ່າຍສົດເລີຍ. ຈ່າຍສົດເລີຍ ເຮົາບໍ່ມີການຕິດຕົງນີ້. ປະມານນັ້ນ. ແລ້ວລອງອ່ານໄປເບິ່ງ ລອງເອົາໄປອ່ານເບິ່ງເນາະ ມັນຈະມີປູພື້ນຫຼາຍໆຢ່າງ ແລ້ວເວລາເຮົາມາເວົ້າໃນ Science Talk Live ບາງອັນມັນກໍຈະຂະຫຍາຍຂອບເຂດຄວາມຮູ້ຈາກໃນປຶ້ມອອກມາອີກເນາະ. ອັນນີ້ແນະນຳໃຫ້ລອງຊື້ຫາກັນໄປອ່ານ ສຳລັບຜູ້ທີ່ໄດ້ອ່ານແລ້ວ ຢູ່ນີ້ກໍໜ້າຈະໄດ້ອ່ານໝົດແລ້ວ. ຕັ້ງແຕ່ເຫັນໃນທີ່ຈັບຕ້ອງໄດ້ ຫຼືວ່າແຕ່ເປັນຫຍັງເກາະ ມະໂນພາບບໍ່? ມະໂນພາບໄປ ບາງເທື່ອກະມາອ່ານຕົວນີ້ ເຮົາກະຊິເຂົ້າໃຈຫຼາຍຂຶ້ນ. ແມ່ນ. ຄັກຢ່າງໜຶ່ງເນາະ ເວລາອ່ານແລ້ວຢາກຮູ້ເລື່ອງຫຍັງ ກະມາເບິ່ງແຫຼ່ງອ້າງອີງ. ແມ່ນແລ້ວ. ມັນມີຂໍ້ມູນອ້າງອີງ. ແມ່ນ. ສຶກສາຕໍ່ໄດ້. ເພາະວ່າເອົາງ່າຍໆເນາະ ຄືເວລາເຮົາສັງເກດ ເວລາເຮົາຊື້ປຶ້ມໄປ ເຮົາຈະສັງເກດວ່າຂຽນໂດຍເນາະ ແຕ່ຢູ່ໃນປຶ້ມນີ້ຈະບໍ່ໄດ້ໃສ່ວ່າຂຽນໂດຍເນາະ ເພາະວ່າເຮົາບໍ່ໄດ້ຂຽນເອງ ເຮົາບໍ່ໄດ້ເປັນຄົນຄິດຄວາມຮູ້ເຫຼົ່ານີ້ເອງ. ແຕ່ເຮົາມາລວບລວມ ເຮົາ ເປັນຄົນເອົາຂໍ້ມູນມາລວບລວມ ແລະໃຫ້ມັນເຂົ້າໃຈງ່າຍ. ເຮົາກໍບໍ່ກ້າເວົ້າວ່າເຮົາເປັນນັກຂຽນ ເຮົາເປັນພຽງແຕ່ວ່າເຮົາສົນໃຈວ່າເລື່ອງແນວນີ້ມັນໜ້າສົນໃຈ ເຮົາກໍເລີຍເອົາມາລວບລວມ ແຕ່ວ່າລາຍລະອຽດແທ້ໆ ມັນຈະບໍ່ທໍ່ໄປຕົ້ນສະບັບ. ເຮົາກໍຖິ້ມ ເອີ້ນວ່າຈັ່ງໃດ? ຖິ້ມອັນນັ້ນ reference. Reference ແລ້ວກໍ ແຫຼ່ງອ້າງອີງ. ເປັນຄືເສັ້ນທາງໄປສູ່ແຫຼ່ງທີ່ມັນສົມບູນກວ່າ. ອີກມິຕິໜຶ່ງ. ເອີ ອີກມິຕິໜຶ່ງ. ປະມານນີ້. ອັນນີ້ຢູ່ໃນມິຕິນ້ອຍ ເຂົ້າຫຼຸມດຳວາບໄປເລີຍເນາະ. ເອີ ຫຼຸມດຳວາບ ເນາະ. ເລື່ອງໃຫຍ່ໃນໂລກສອງນ້ອຍ. ເຫຼັ້ມສອງ. ເຫຼັ້ມສອງ. ຈະພະຍາຍາມໃຫ້ໄດ້ອອກປີນີ້. ຫວັງວ່າເນາະ. ເລື່ອງໃຫຍ່. ເຫຼັ້ມສອງນີ້ຈະມີສານຕໍ່ເລື່ອງລາວເຫຼົ່ານີ້ເລີຍ. ເຮົາຈະໄປໂລກທີ່ນ້ອຍກວ່າເກົ່າອີກ ໄປໃນໂລກລະດັບແບັກທີເຣຍກ່ອນ. ແບັກທີເຣຍອີກ. ມີແຕ່ເລື່ອງລາວ ບໍ່ມີເລື່ອງຫວຽດ ເລື່ອງໄທ ເລື່ອງກຳປູເຈຍ. ເພາະວ່າເປັນພາສາລາວ. ອໍ ເລື່ອງລາວ. ຍັງເລື່ອງລາວຢູ່. ນັ້ນ ໂອ້ ສຸດຍອດເລີຍ. ໄປ ດຽວໆ ອັນນັ້ນ ຂໍເຊີນອັນ ໄປລາຍການຫຍັງ? ເອີ ເຈົ້າຂອງເພຈວິທະຍາສາດໄປລາຍການຫຍັງ? ໂອ້ ສຸດຍອດເລີຍ. ໂອເຄເນາະ. ຊັ້ນຝາກໄວ້ເນາະ ມື້ນີ້ເນາະ. ສຳລັບຕອນໜ້າຈະແມ່ນເລື່ອງຫຍັງ? ເພາະວ່າເຮົາບາຕອນສິ່ງແວດລ້ອມມາສອງເທື່ອແລ້ວ ອາດຈະແມ່ນຕອນໜ້າຫຼືບໍ່ ຫຼືຖ້າວ່າເປັນຕອນປົກກະຕິທີ່ຢູ່ໃນລຳດັບ ກໍຈະແມ່ນເລື່ອງການເດີນທາງຂ້າມເວລາ. ຖ້າຕິດຕາມ ອາດຈະແມ່ນວັນເສົາ ຫຼືວັນທິດນີ້ ຫຼືອາດຈະເປັນທິດໜ້າ ກໍຖ້າຕິດຕາມກັນໄດ້ເນາະ ແລ້ວເຮົາຈະໂພສແຈ້ງເນາະ. ແຕ່ວ່າກະຕ່າຍຈະບໍ່ຢູ່ເນາະ ໜ້າຈະກັບມາອີກຄັ້ງໜຶ່ງປະມານອີກທິດປາຍພຸ້ນລະ. ສະນັ້ນມື້ນີ້ເຮົາສີ່ຄົນ ກໍຄືຊິໄດ້ພໍແລ້ວເນາະ ຫິວເຂົ້າ. ຍັງບໍ່ໄດ້ກິນເຂົ້າ. ເອີ ກິນແຕ່ຕຳ. ເອີ ກິນແຕ່ຕຳ ບໍ່ໄດ້ກິນເຂົ້າ ຕຳບໍ່ແມ່ນເຂົ້າ. ແມ່ນແລ້ວ. ເຮົາກໍເລີຍຫິວເຂົ້າ. ແມ່ນ ໆ. ແລ້ວກໍເນັດເຮົາກໍມາດີຕອນທ້າຍ. ໂອ້ ດີແທ້ນີ້ນະ 2,000 ປາຍ. ເດິກມາລະດີເນາະ. ທາງເທິງເຂົາເຈົ້າເຊົາໂຫຼດໄດເວີ. ທາງເທິງເຊົາໂຫຼດແລ້ວ. ເອີ ແບັກໂຮຫາຍ. ມັນມີສອງກ້ອນ ຢູ່ເທິງກັບຢູ່ລຸ່ມນີ້. ເອີ ອັນໜຶ່ງຢູ່ເທິງ ມັນດູດກັນຢູ່. ແມ່ນແລ້ວ. ມີທັງໝົດຈັກຫົວ? ມີສອງຫົວເນາະ ແຕ່ວ່າເຫຼັ້ມໜຶ່ງອອກມາກ່ອນ ເຫຼັ້ມສອງຍັງບໍ່ທັນອອກ. ທີ່ຈິງອ້າຍໝີວ່າຊິເຮັດ ເປັນ ທີ່ຈິງຢາກຂຽນເຫຼັ້ມດຽວ ແຕ່ວ່າມັນໜາໂພດ ເພິ່ນກໍເລີຍແນະນຳໃຫ້ແບ່ງເປັນສອງເຫຼັ້ມ. ໃນອະນາຄົດອາດຈະເຮັດເປັນເຫຼັ້ມນ້ອຍໆແບບນັ້ນເນາະ ອ່ານງ່າຍດີເດ້ ເປັນເຫຼັ້ມນ້ອຍ ເຮົາເຂົ້າເລື່ອງດຽວໄປເລີຍ. ເລື່ອງດຽວໄປເລີຍ ເປັນເຫຼັ້ມນ້ອຍໆ ກະເບິ່ງຕົວຈິງກ່ອນເນາະ. ແຕ່ວ່າຕອນນີ້ກະທີ່ຈິງເຫຼັ້ມສອງມັນແລ້ວແລ້ວ ມັນແລ້ວພ້ອມກັບເຫຼັ້ມໜຶ່ງຫັ້ນແຫຼະ ແຕ່ວ່າເຮົາແບ່ງພິມຄົນລະເທື່ອຊື່ ແຕ່ວ່າຕອນນີ້ກຳລັງເຮັດອີກປຶ້ມຫ້າເຫຼັ້ມ. ໂອ້ ເນາະ ເອີ້ນວ່າເປັນ ແຍກອອກໄປເລີຍຫວາ? ເປັນປຶ້ມກ່ຽວກັບຫ້າພະຍາດທີ່ບໍ່ຕິດຕໍ່ ຫ້າພະຍາດທີ່ບໍ່ແມ່ນພະຍາດຕິດຕໍ່ ແຕ່ວ່າຄົນເປັນຫຼາຍ ໂລກຫົວໃຈ ເບົາຫວານເນາະ ຄວາມດັນ ມະເຮັງ ອີ່ຫຍັງພວກນີ້ນະ. ຄືມັນມີໂຕໜຶ່ງວ່າຕິດໂລກຫົວໃຈມານຳເຂົາເຈົ້າວ່າຊັ້ນ. ຕິດໂລກ ຕິດໂລກຫົວໃຈ. ໂອ້ຍ ຕາຍແລ້ວ. ໂອ້ ປະມານນີ້ ກະບໍ່ຮູ້ວ່າຊິໄດ້ອອກມື້ໃດເນາະ ແຕ່ວ່າກະກຳລັງອັນນັ້ນຢູ່ ແລ້ວຖ້າວ່າອອກແລ້ວ ເຮົາກະຊິເອົາເລື່ອງນີ້ມາເລົ່າ ເພາະວ່າເລື່ອງນີ້ເປັນເລື່ອງທີ່ໃກ້ໂຕ ໃກ້ໂຕ ໃກ້ໂຕ ແລ້ວກະຖ້າວ່າເຮົາຮູ້ເປັນຄວາມຮູ້ຮອບໂຕໄວ້ ແລ້ວເຮົາຈະ ອາດຈະເຮັດໃຫ້ເຮົາຊ່ອຍຊີວິດທັງໂຕເຮົາເອງ ແລ້ວກະຄົນອ້ອມຂ້າງເນາະ ໄດ້ໂດຍທີ່ບໍ່ຕ້ອງເສຍ ໂດຍທີ່ບໍ່ຈຳເປັນ. ແມ່ນ. ປະມານນີ້ ຝາກໄວ້ສ່ຳນັ້ນເນາະ. ສຳລັບມື້ນີ້ພວກເຮົາກະ ເຮົາບໍ່ແມ່ນໝໍ ແຕ່ວ່າ ເຮົາບໍ່ແມ່ນໝໍ ແຕ່ວ່າເຮົາຢູ່ພາຍໃຕ້ການກຳກັບຂອງໝໍ. ຄືຂຽນແຫຼະ ຂຽນເປັນ ໝໍເພິ່ນຂຽນບໍ່ເປັນ ເລື່ອງຂອງເລື່ອງຫັ້ນນະ. ເຂົ້າໃຈຕິ? ໝໍເພິ່ນ ຄັນເພິ່ນຂຽນມັນຈະເປັນ ມັນຊິເປັນແບບໜຶ່ງເນາະ ເພິ່ນກໍເລີຍອາໄສວ່າເພິ່ນເອົາຂໍ້ມູນອະໄລໃຫ້ເຮົາມາຍ່ອຍໃຫ້ ໃຫ້ເຮົາມາອະທິບາຍໃຫ້ມັນເຂົ້າໃຈງ່າຍຂຶ້ນ. ແມ່ນແຫຼະເນາະ. ປະມານນັ້ນ ຝາກໄວ້ສ່ຳນີ້ ມື້ນີ້ກໍໄປກ່ອນເນາະ ເນັດເລີ່ມຊ້າອີກແລ້ວ. ເອົາ ແຕ່ວ່າຊິພະຍາຍາມຕັດຕໍ່ໃຫ້ມັນແລ້ວໃນແລງນີ້ ແລ້ວອັບໂຫຼດໃຫ້ມື້ອື່ນໄດ້ເບິ່ງກັນເຕັມໆເນາະ. ສະນັ້ນຕ້ອງຂໍອະໄພໃນຄວາມບັນຫາຂອງອິນເຕີເນັດມື້ນີ້. ສະພາບອາກາດບໍ່ເປັນໃຈ. ເຮົາຊິໄດ້ຕັດເງິນອິນເຕີເນັດລະຊ່ວງນີ້. ກົດເກົ້າ ກົດເກົ້າ. ກົດເກົ້າ ກົດເກົ້າເນາະ ກົດເກົ້າ ແຊໜ້າຈໍເນາະ. ອໍ ຕັດເງິນໄດ້ນີ້ ຕັດເງິນອິນເຕີເນັດ. ຕັດເງິນອິນເຕີເນັດ. ຕິດຕາມກັນໄດ້ຕອນໜ້າ ບໍ່ຮູ້ວ່າມື້ໃດ ແຕ່ວ່າເຮົາຊິໂພສແຈ້ງກ່ອນ. ສຳລັບມື້ນີ້ກະພໍເທົ່ານີ້ເນາະ ໄປກ່ອນ. ສະບາຍດີ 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 ບາຍ. ບຸຍບຸຍ.